ສຳລັບຕົວນີ້ຄືບັນຍາກາດທີ່ບ້ານແກ້ງກຸ ເມືອງວາປີ ແຂວງສາລະວັນເນາະ ກຳລັງມາເປີດຕະຫຼາດປຸຍເກົ່າກະສິດາໂນ ແລະ ເປີດຕະຫຼາດໂຄງການເນາະ ໃຫ້ກັບອັນນາການປົກຄອງເພິ່ນຮັບຮູ້ ເພື່ອເຮົາຈະເຄື່ອນໄຫວຕາມຕະຫຼາດໃນອະນາຄົດວ່າຊັ້ນຊະ. ສາລະວັນ ເອົາເລີຍບໍ່? ເຄີຍບ້ານເຮົານີ້ ເຄີຍບ້ານປາກເຊ ເຄີຍພໍ່ເຖົ້າເສີມ. ອັນນີ້ ເຂົ້າມາ ເຂົ້າມາອີ່ແມ່. ຂໍເຊີນທາງທ່ານຄຳໝອນເດີ ໃຫ້ເພິ່ນຂຶ້ນມາໃຫ້ຄຳຄິດຄຳເຫັນກັບພີ່ກັບນ້ອງເຮົາວ່າຈັ່ງໃດເນາະ ໃຫ້ເພິ່ນຂຶ້ນມາວ່າຕາມນັ້ນເນາະ. ເຊີນທ່ານຄຳໝອນເນາະ. ຕົບມືເປັນກຽດເພິ່ນແດ່. ອັນນີ້ກະສະບາຍດີເນາະ ພໍ່ແມ່ ພໍ່ເຖົ້າແມ່ເຖົ້າ ທັງບ້ານແກ້ງກຸເນາະ. ຂ້າພະເຈົ້າກະເປັນເຂີຍຢູ່ບ້ານສະເມຍນີ້ແຫຼະເນາະ. ທາງພໍ່ເຖົ້ານີ້ເພິ່ນກະຊິຮູ້ດີ ເພາະວ່າຂ້າພະເຈົ້າກະຊື່ຄຳໝອນ ແກ້ວປະຈິດເນາະ ເປັນຢູ່ບ້ານວັດກາງ ເມືອງ ແລະ ແຂວງສາລະວັນເນາະ ຄອບຄົວຢູ່ບ້ານສະເມຍນີ້. ມື້ນີ້ກະເປັນໂອກາດດີທີ່ທາງບໍລິສັດຟາສໂກລາວ ທີ່ໄດ້ມາໃຫ້ຄວາມຮູ້ເລື່ອງປຸຍເກົ້າກະເສດນາໂນ ເປັນຕົ້ນແມ່ນປຸຍກະຄື ຄັນຢູ່ເມືອງໄທກະເອີ້ນເກົ້າພະລາຊະທານ ບ້ານເຮົາເອີ້ນເກົ້າກະເສດນາໂນ. ເພາະວ່າປຸຍນີ້ກະເປັນປຸຍດີຫັ້ນແຫຼະເນາະ. ປຸຍກະມີສອງປຸຍ ປຸຍມິດ ປຸຍນ້ຳ ແລ້ວກະມີຜະລິດຕະພັນເປັນກາເຟ ທີ່ມາຝາກມາຕ້ອນມາ ລາຄາກະເປັນກັນເອງ ຖ້າມີຄວາມສົນໃຈ. ແລະ ໃນໂອກາດຕໍ່ໄປ ກະຂໍເຊີນທາງນາຍບ້ານມາກ່າວເປີດໜ້ອຍໜຶ່ງເນາະ ເພາະເປັນພິທີໃຫ້ແກ່ລູກຫຼານ ແລະກະທີມງານທາງບໍລິສັດຟາສໂກລາວ ບໍລິສັດປຸຍເກົ້າກະເສດນາໂນ. ຂໍເຊີນເນາະ ຂໍຕົບມືໃຫ້ເພິ່ນ ຂໍເຊີນ. ເອົາ ສະບາຍດີຍາມເຊົ້າເນາະ. ເພາະວ່າເພິ່ນເກັບພາບໃຫ້ງາມໆ ພາບງາມໆ. ເອົາ ສະບາຍດີຍາມເຊົ້າເນາະ. ກ່ອນອື່ນກະຮຽນທີ່ປະຊຸມ ແລະ ນັບຖືຮັກແພງທາງທີມງານທີ່ລົງໂຄສະນາເກົ້ານາໂນເນາະ ແລະ ນັບຖືພໍ່ແມ່ປະຊາຊົນຊາວບ້ານແກ້ງກຸຂອງພວກເຮົາ. ຕໍ່ໄປກະຄືຊິບໍ່ມີຫຍັງ ກະຊິມອບໃຫ້ທາງເຈົ້າຂອງເກົ້ານາໂນເພິ່ນອະທິບາຍສູ່ພໍ່ແມ່ພີ່ນ້ອງຟັງເນາະ. ເອົາ ຂໍຂອບໃຈ. ຂໍຕົບມືຊົມເຊີຍ. ຄັນຊັ້ນຜ່ານໄປບາງຢ່າງນີ້ກະເປັນທີ່ຮຽບຮ້ອຍ ທາງນາຍບ້ານແກ້ງກຸເພິ່ນໄດ້ມີຄຳເຫັນກ່າວຕ້ອນຮັບ ແລະກະກ່າວເປີດພິທີ. ທາງບໍລິສັດປຸຍຟາສໂກລາວເນາະ ເກົ້າກະເສດນາໂນ ກະຄືບໍລິສັດທີ່ຢູ່ບ້ານເຮົາ ຢູ່ເມືອງລາວນີ້ເນາະ ຢູ່ສຳນັກງານກະຕັ້ງຢູ່ບ້ານ ຢູ່ອັນປາກເຊເນາະ. ເພາະວ່າບໍລິສັດນີ້ກະເພິ່ນດຳເນີນການມາໄດ້ 4-5 ປີແລ້ວເນາະ. ທາງບ້ານເຮົານີ້ກະຍັງບໍ່ທັນໄດ້ເຫັນຫຼາຍ ກຳລັງເລີ່ມເຂົ້າມາ ແຕ່ວ່າກະການໃຊ້ນີ້ເພິ່ນກະວ່າໃຊ້ດີ ຕອບໂຈດດີແນວໃດ ຜູ້ທີ່ໄດ້ໃຊ້ແລ້ວກະຄິດວ່າມັນຕອບໂຈດເລື່ອງຜົນຜະລິດໄດ້ດີເນາະ ຄືເປັນຕົ້ນແມ່ນໝາກເພ້ຍເນາະ ເພ້ຍຕ່າງໆຈະບໍ່ລົງບໍ່ຈັບ ເຮັດໃຫ້ຜົນຜະລິດໄດ້ຮັບໝາກຮັບຜົນດີ. ຄັນຊັ້ນໃນວາລະໂອກາດຕໍ່ໄປ ຂ້າພະເຈົ້າຂໍຮຽນເຊີນທັງທ່ານປະທານ ທົງໄຊ ປະທານບໍລິສັດຟາສໂກລາວ ທົງໄຊ ປີຊາ ເມືອງລາວ ຂໍໃຫ້ເພິ່ນມາອະທິບາຍເລື່ອງຂໍ້ມູນດີໆໃຫ້ພໍ່ແມ່ໄດ້ຟັງເນາະ. ຂໍເຊີນເນາະ ຂໍຕົບມືຊົມເຊີຍ. ເອົາ ຖ້ານ້ຳຮ້ອນກ່ອນເດີ ບໍ່ທັນໄດ້ຮ້ອນຢູ່. ດຽວເພິ່ນຈະໃຫ້ຊິມກາເຟ ບຳລຸງສາຍຕາ ບຳລຸງສະໝອງ. ດຽວລາຍລະອຽດຕ່າງໆ ເຂົາຈະສື່ສານໄປ. ຝົນຕົກດີບໍ່ຊ່ວງນີ້ບ້ານເຮົາ? ອໍ ສະແດງວ່າກຳລັງເລີ່ມເນາະ. ແມ່ນ ກໍພໍດີງາມເລີຍ. ໂອເຄເນາະ ດຽວຂ້າພະເຈົ້າຈະແນະນຳຕົວເອງເນາະ. ຂ້າພະເຈົ້າຊື່ ທົງໄຊ ປີຊາ ເພັດເມືອງລາວ ເປັນເຈົ້າຂອງບໍລິສັດ ເປັນເຈົ້າຂອງໂຄງການເນາະ ລົງເອງເລີຍ. ທີ່ຈິງເຮົາຂະຫຍາຍໄປຫຼາຍແຂວງເລີຍເດີ ອັດຕະປື ເຊກອງ ສະຫວັນນະເຂດ ສາລະວັນເນາະ. ແຕ່ວ່າສະເພາະເມືອງວາປີນີ້ ເຮົາລົງມາແລ້ວສາມເທື່ອ ແຕ່ບ້ານແກ້ງກຸບໍ່ທັນລົງ ບ້ານແກ້ງນ້ອຍລົງແລ້ວ. ຕອນນັ້ນເພິ່ນແຈ້ງບ້ານຢູ່ ແຕ່ວ່າຊ່ວງນັ້ນອີ່ຫຍັງດອກ ຝົນຕົກອີ່ຫຍັງສັກຢ່າງນີ້ແຫຼະ ປະມານນີ້ ຊ່ວງຝົນປີກາຍ. ແຕ່ວ່າມາ ເຮົາມາໃຫ້ຄວາມຮູ້ການນຳໃຊ້ຝຸ່ນ ນຳໃຊ້ປຸ໋ຍນະ ຫຼັກການ. ຮອບນີ້ກໍເລີຍເອົາແກ້ງກຸໃຫ້ໄດ້ກ່ອນ ໜ້ອຍຫຼາຍບໍ່ສຳຄັນນະ ສຳຄັນແມ່ນເຮົາເຂົ້າໃຈຕ່າງໆຫັ້ນນະ. ແລ້ວມາເບິ່ງທີ່ຈິງນີ້ ໂອກາດເນາະທ່ານເນາະ ທີ່ເຮົາມາລົງໃຫ້ຟັງນີ້ ບໍ່ແມ່ນພຽງແຕ່ວ່າປຸ໋ຍເດ້ເນາະ ປຸ໋ຍທີ່ເຮົາໃສ່ຄວາມຮູ້ວິທີການໃສ່ປຸ໋ຍຈັ່ງໃດ ໃສ່ປຸ໋ຍເຄມີໃສ່ຈັ່ງໃດ ໃສ່ປຸ໋ຍຊີວະພາບໃສ່ຈັ່ງໃດຫັ້ນນະ. ມັນຈະມີວິທີການໃສ່ປຸ໋ຍ ກາໃດບໍ່ສຳຄັນ ກາອື່ນກາຫຍັງກໍຕາມ ກໍໄປໃສ່ໄດ້ ບໍ່ເປັນຫຍັງຫັ້ນນະ ຄວາມໝາຍ. ແຕ່ວ່າກໍຄືຢ່າງບໍລິສັດອັນນີ້ຊື່ວ່າບໍລິສັດພລັສໂກລາວ ຂາອອກຂາເຂົ້າຈຳກັດພຽງຜູ້ດຽວເນາະ. ເຂົາຈະເປັນເຈົ້າຂອງບໍລິສັດ ເຈົ້າຂອງໂຄງການເນາະ ມີສຳນັກງານຢູ່ທີ່ນະຄອນປາກເຊ ຕຶກສາມຊັ້ນເນາະ ຢູ່ທີ່ຫ້າງເຟຣນຊິບມໍ ນະຄອນປາກເຊເຮົາ ຫຼັກ 2. ຜູ້ໃດໄປປາກເຊກໍໄປຢ້ຽມໄປຢາມໄດ້ເນາະ. ອັນນີ້ຄືທະບຽນບໍລິສັດເນາະ ກໍມອບໃຫ້ທາງບ້ານເພິ່ນແລ້ວເນາະ. ອັນນີ້ກໍເປັນຮູບເຂົາເຈົ້າເອງນີ້ແຫຼະ. ອາຍຸປີນີ້ 40 ປີ 40 ປີຖ້ວນປີນີ້ເລີຍເນາະ. ກໍເລີຍວ່າມາດຳເນີນທຸລະກິດມາຫຼາຍປີແລ້ວ ຮຽນຈົບຈາກຕ່າງປະເທດມາ ແລະ ຢູ່ໃນວົງການທຸລະກິດມາ 18 ປີ ເລື່ອງຂອງການໃຫ້ຄວາມຮູ້ປຸ໋ຍ ແລະກະສິນຄ້າອື່ນໆນຳພ້ອມເນາະ. ອັນນີ້ຄືເວົ້າເຖິງເລື່ອງລາວຂອງເອກະສານທາງກົດໝາຍເນາະ ແມ່ນຮຽບຮ້ອຍເບິດ ແລະ ມີອົງການຈັດຕັ້ງບໍລິສັດຄັກແນ່ເນາະ ມີທີມງານເປັນຫຼາຍຮ້ອຍຄົນ ແລະ ສິນຄ້າມັນມີຫຼາຍກຸ່ມເດ້ ມັນຈະມີຫຼາຍແບບເນາະ ມັນຈະມີປຸ໋ຍເມັດ ມີປຸ໋ຍນ້ຳ ມີກາເຟ ມີອັນນັ້ນ ຢາແກ້ປວດ ຢາກະເພາະ ຢາບະດົງ ຊີ້ນະ ມັນຈະມີປະມານນີ້ນະ ປວດຄໍ ປວດເຂົ່າ ປວດແຂນ ປວດຂາ ລຸກໂອຍ ນັ່ງໂອຍ ຊີ້ນະ ມັນກໍມີໃຫ້ນະ ປະມານນັ້ນທຸກທ່ານ. ແລະ ສິນຄ້າເຮົາມີຫຼາຍຕົວເນາະ ມີຫຼາຍຢ່າງ ແຕ່ເຮົາເອົາມາສ່ວນທີ່ແບບວ່າມັນງ່າຍກ່ອນ ແລະ ເປົ້າໝາຍກໍບໍ່ແມ່ນວ່າຊິມາຂາຍຂອງຢ່າງດຽວເດ້ ໝາຍວ່າເຮົາຊິຫາຕົວແທນ ເຮົາຢາກໄດ້ຕົວແທນບ້ານ ຕົວແທນບ້ານໝາຍຄວາມວ່າບໍລິສັດທີ່ເຮັດວຽກກັບຕົວແທນນັ້ນເນາະ ໂດຍທີ່ແບບວ່າເຮົາມີຮ້ານຄ້າແບບນີ້ເນາະ ບໍລິສັດເຮົາມີຮ້ານຄ້າຂອງບໍລິສັດ ຊຶ່ງໃນຮ້ານຄ້ານີ້ມັນຈະຂາຍທຸກຢ່າງ ວ່າຊັ້ນຊະເນາະ ມັນຈະມີຂາຍທຸກຢ່າງໃນຮ້ານຄ້າ ຂາຍຫຍັງແດ່ ມັນຈະມີເບິດວ່າຊັ້ນເນາະ ມາມ່າ ປາກະປ໋ອງ ເປັບຊີ ໂຄລາ ແບບໃຫ້ດຽວຮ້ານຄ້າເຮົານີ້ນະ. ແຕ່ວ່າເຮົາຕ້ອງການຄົນມາເຮັດວຽກນຳບໍລິສັດ ແປວ່າເປັນນາຍໜ້າຂອງບໍລິສັດນັ້ນແຫຼະ ເຂົ້າໃຈ ເຮັດວຽກບັນຊີໃຫ້ບໍລິສັດ ບໍລິສັດກໍຊິມີນັດພົບກັນແຕ່ລະເດືອນ ແຕ່ລະເດືອນເນາະ ມັນຊິມີສິນຄ້າສະຫະກອນ ເຂົາເອີ້ນນະ ລົງກັບບ້ານນຳ ເພື່ອບ້ານສົນໃຈນະ ຄັນສົນໃຈຕ່າງໆ ເຮົາໃຫ້ບ້ານເປັນຕົວແທນ ເປັນຕົວແທນບໍລິສັດນີ້ແຫຼະ ເຮົາກໍມາລົມກັນວ່າຊິເຮັດຈັ່ງໃດ ເລີ່ມຕົ້ນ ຊຶ່ງເອົາງ່າຍກໍຄືພໍ່ແມ່ປະຊາຊົນນີ້ເປັນສະມາຊິກສະຫະກອນນັ້ນແຫຼະ ຊື້ປາກະປ໋ອງ ຊື້ແປ້ງນົວ ຊື້ຫຍັງກໍແລ້ວແຕ່ທີ່ເຮົາຊື້ນະ ມັນກໍມີການປັນຜົນທຸກ 3 ເດືອນ ບໍລິສັດກໍຊິປັນຜົນຫານໃຫ້ ຄ່ອຍນະ ລາຍລະອຽດຕ່າງໆ ຕົວນັ້ນ ອີ່ຫຍັງ ໂອ້ ລົມ ຖານະນີ້ຄືສິນຄ້າເຮົາ ແລ້ວເບິ່ງເນາະ ມັນຊິມີນ້ຳດື່ມ ມີເບຍ ມີຫຍັງຕ່າງໆເລີຍ ມັນຊິມີເບິດ ຄັນຢູ່ກັບອັນນັ້ນ ສຳນັກງານມັນກໍຊິມີຄົບທຸກຢ່າງປະມານນີ້ນະ ຊຶ່ງຂ້າພະເຈົ້າເປັນເຈົ້າຂອງໃນການຄິດລະບົບຕົງນີ້ ນັບແຕ່ຊື້ມາມ່າ ປາກະປ໋ອງ ຊື້ແປງສີຟັນ ຢາສີຟັນ ເຮົາຊື້ຢູ່ຕິເນາະ ຊື້ຢູ່ເນາະ ຄວາມໝາຍນະ ເຫັນບໍ່ ນີ້ມັນມີຮ້ານຈັ່ງຊີ້ຂອງເຮົາເນາະ ນີ້ຂ້າພະເຈົ້າແຕ່ລະມື້ ແຕ່ລະມື້ກໍເຮັດວຽກປະມານນີ້ແຫຼະເນາະ ໃຫ້ຄວາມຮູ້ເລື່ອງສະຫະກອນ ຊື້ມີການປັນຜົນຕ່າງໆນະ ຊຶ່ງມັນເປັນຈັ່ງຊີ້ຊັ້ນເນາະ ເອົາໄປກ່ອນ ບັດຊິມາ ມາບາດດຽວເນາະ ໃຫ້ຕົວນີ້ບັງ ອັນນີ້ແມ່ນອັນນີ້ຊື່ເນາະນີ້ ອັນນີ້ງ່າໄມ້ມັນຖືກສັງກະສີ ໂອເຄເນາະ ຄືຢ່າງແຜນຂອງສະຫະກອນເປັນຈັ່ງຊີ້ເນາະ ຕົວຢ່າງຄື ເຮົາມີສະມາຊິກຢູ່ໃນບ້ານນະ ເຮັດຈັ່ງຊີ້ເປັນສະມາຊິກ ເປັນສະມາຊິກງ່າຍໆ ເຮົາຊື້ສິນຄ້າ ຊື້ຫຍັງກໍໄດ້ ເຮົາກໍເປັນສະມາຊິກເລີຍ ບໍ່ໄດ້ເສຍເງິນຫຍັງດອກ ມີແຕ່ຊື້ຂອງປົກກະຕິເຮົານະ ເຮົາກໍຊື້ໄປໃຊ້ແຫຼະ ແລ້ວມາລົງຊື່ລົງສຽງຕ່າງໆ ຊື່ນາມສະກຸນ ເບີໂທ ແລ້ວກໍຂຶ້ນເປັນຂໍ້ມູນກັບບໍລິສັດ ມັນກໍມີເອກະສານໃຫ້ເຮົານະ ບາດນີ້ ເມື່ອເຮົາເປັນສະມາຊິກແລ້ວ ເຮົາຊິໄດ້ຫຍັງເນາະ? ກໍຄືໜຶ່ງ ເຮົາສາມາດຊື້ສິນຄ້າໃນລາຄາພິເສດໄດ້ຕະຫຼອດຊີວິດ. ຂໍ້ໜຶ່ງ ຂອງແຕ່ລະເດືອນ ຖ້າວ່າບ້ານເປັນຕົວແທນ ເຮົາກໍຊິມີນັດໝາຍວ່າ ເດືອນ 7 ນີ້ນັດພົບກັນວັນທີເທົ່າໃດ ເດືອນ 8 ທຸກວັນທີເທົ່ານັ້ນ ປະມານນີ້ ເອົາໃສ່ຢູ່ເຮືອນພໍ່ບ້ານກໍໄດ້ ເອົາເຮືອນຫົວໜ້າໜ່ວຍງານເລີຍຊະ ແລ້ວແຕ່ ເຮົາບໍ່ຕ້ອງມາຈັ່ງຊີ້ ອັນນີ້ເຮົາແລ່ນເອກະສານຍື່ນໃຫ້ເຂົ້າໃຈກ່ອນ ຫຼັງຈາກເຮົາຫາຕົວແທນແຕ່ລະ ວ່າເອົາເຮືອນໃຜເປັນຫຼັກວ່າຊັ້ນຊະ ປະມານນີ້. ຄັນວ່າບ້ານບໍ່ເຮັດ ເຮືອນເຮັດກໍໄດ້ ຮ້ານຄ້າຢາກເຮັດກໍໄດ້ ບໍ່ເປັນຫຍັງຊີ້ນະ ບໍລິສັດເຮົາກໍມີໜ້າທີ່ສົ່ງຂອງ ແລ້ວກໍໃຫ້ຄວາມຮູ້ໂຕນີ້ ຄືໜຶ່ງ ຄັນເຮົາເປັນສະມາຊິກສະຫະກອນ ຊື້ສິນຄ້າລາຄາພິເສດຕະຫຼອດຊີບ. ສອງ ເຮົາຊິໄດ້ຄ່າລິຂະສິດຈາກການຊື້ສິນຄ້າ ຊື້ສິນຄ້າເອງທຸກຄັ້ງ ມັນຊິມີແຕ້ມມາເບີກເງິນຄືນເນາະ ມັນໄຄກວ່າເຮົາຊື້ໃນຮ້ານຄ້າ ຊື້ໃນຮ້ານຄ້າມັນກໍ ເຂົາໄດ້ກຳໄລໄປ ເຂົາກໍບໍ່ປັນໃຫ້ເຮົານະ. ອັນນີ້ຄືລາຄາເທົ່າກັນກັບບ້ານເຮົາຂາຍກັນນະ ຄືຮ້ານເຮົາຂາຍນີ້ລາຄານະ ຊື້ໜ້ອຍກໍສ່ຳເຮົາຊື້ກັນ ເອັມ 100 ຂວດເທົ່າໃດຢູ່ນີ້ກໍເທົ່າກັນຫັ້ນນະ ຕ່າງແຕ່ວ່າເຮົາຊື້ໄປແລ້ວມັນມີແຕ້ມເກັບເອົາເງິນຄືນຊີ້ນະ ມັນມີເງິນກັບຄືນເດີ. ແລ້ວມັນຊິມີສະສົມແຕ້ມ ອັນນ່າ ປັນຜົນທຸກ 3 ເດືອນ 3 ເດືອນນີ້ປັນຜົນທົ່ວບໍລິສັດ. ຕົວຢ່າງຄືບໍລິສັດເຂົາຂະຫຍາຍໄປຈັກແຂວງກໍແລ້ວແຕ່ ມີຍອດແຕ້ມເທົ່າໃດ ເຂົາເອົາມາຫານໃຫ້ເຮົານີ້ ລາຍ 3 ເດືອນນີ້ 30 ເປີເຊັນ ແລ້ວກໍລາຍ 6 ເດືອນ 35 ເປີເຊັນ ລາຍປີອີກ 35 ເປີເຊັນຊີ້ນະ ໂດຍທີ່ບໍ່ແມ່ນຈາກເຮົາຊື້ເອງໃດ ຈາກຄົນທີ່ບໍ່ໄດ້ເອົາມາຫານ ຄົນທີ່ເຮັດໂຄງການ ມັນມີໃຫ້ໂຕນີ້ເນາະ. ແລ້ວກໍມັນມີຜູ້ໃດເຂົ້າສູ່ສະຫະກອນ ມັນຊິມີໂຄງການສະມາຄົມຊ່ວຍເຫຼືອ ເວລາກໍລະນີວ່າຄອບຄົວເຮົາໃນສຳມະໂນຄົວດຽວກັນເສຍຊີວິດ ບໍ່ແມ່ນເຮົາກໍແລ້ວແຕ່ ຂໍແຕ່ໃນສຳມະໂນຄົວດຽວກັນ ເຂົາຊິມີເງິນມາຊ່ອຍເຫຼືອງານເສຍເຮົາວ່າຊັ້ນຊະ 1 ລ້ານເຖິງ 5 ລ້ານກີບ. ອັນນີ້ຄືໂຄງການເປັນອັນນີ້ເນາະ ໂຕນີ້ຄືລະບົບມັນເປັນຊັ້ນວ່າຊັ້ນ. ແລ້ວບັດນີ້ຫົວໜ້າໜ່ວຍເຂົາກໍຊິມາແຕ່ງຕັ້ງໃຫ້ ຜູ້ໃດເປັນຫົວໜ້າໜ່ວຍບໍ່ຕ້ອງລົງທຶນເອງໃດ ບໍ່ແມ່ນຊິລົງທຶນເປີດຮ້ານໃດ ບໍ່ຈຳເປັນເນາະ ໝາຍວ່າໃຫ້ເປັນຕົວແທນກ່ອນ ເຂົາຊິມີເສື້ອ ມີແຕ່ງຕັ້ງ ມີປຶ້ມ ມີເອກະສານໃຫ້ ແລ້ວມີວາງແຜນງານກັນເນາະ. ນີ້ຄືຫົວໜ້າໜ່ວຍກໍຊິມີເສື້ອໃຫ້ ມີຕ່າງຫາກໃຫ້ ທາງຫຼັງຊິເປັນພລັສໂກລາວ ຊື່ບໍລິສັດ ທາງໜ້າຊິເປັນລະບົບສະຫະກອນເນາະ. ອັນນີ້ຄືຫົວໜ້າໜ່ວຍ ສ່ວນສະມາຊິກເນາະ ມັນກໍຊິມີຕ່າງໆໃຫ້ເປັນຂັ້ນຕອນໄປ. ອັນນີ້ຄືເວົ້າເຖິງຂອງສະຫະກອນ. ສະນັ້ນລາຍລະອຽດກໍຄື ສົມມຸດວ່າເຮົາເປັນສະຫະກອນປຶບແລ້ວເນາະ ນີ້ຄືແຜນມັນ ເຮົາຊື້ເອງ ຈັກແຕ້ມ ຈັກຄະແນນແຕ້ມ ມັນຊິມີສະແຕັມຫັ້ນນະ ເຂົາຊິເອົາຄູນໃຫ້ເຮົາ 200 ເປີເຊັນຂອງສະແຕັມ ຄືເປັນເງິນກັບຄືນມາ ປະມານນັ້ນ ປະມານນີ້ເນາະ. ໂຕນີ້ລາຍລະອຽດຕ່າງໆ ທີ່ເຮົາຈະລົມກັນເພີ່ມເຕີມ ໂຕນີ້ເນາະ. ຖ້າວ່າທ່ານໃດສົນໃຈ ຫຼືວ່າບ້ານສົນໃຈວ່າ ຂ້ອຍຢາກເຮັດແບບນີ້ ຂ້ອຍກໍເຮັດນາກໍເຮັດ ອັນນີ້ກໍເຮັດ ຂ້ອຍເຮັດແບບ ຂ້ອຍຢາກເຮັດເປັນທຸລະກິດໜຶ່ງຂຶ້ນມາ ໂດຍທີ່ແບບບໍລິສັດເປັນຄົນດູແລເຮົາຊີ້ນະ. ແຕ່ບັດນີ້ສິນຄ້າເຮົາມີຢູ່ຫຼາຍພັນລາຍການ ມີຫຼາຍສິນຄ້າເຮົາ ມີທຸກຢ່າງເນາະ. ແຕ່ວ່າໂຕຫຼັກໆນີ້ແມ່ນ ອັນນີ້ຄືສິນຄ້າໃນການບໍລິການ ຈະເປັນສິນຄ້າເຮົາຄຸ້ນເຄີຍຢູ່ແລ້ວນະ ມາມ່າ ປາກະປ໋ອງ ເປັບຊີ ໂຄລາ ເຮົາຄຸ້ນເຄີຍກັນຢູ່ແລ້ວເນາະ ໂຕນີ້ ຈັກເນາະ ໂຕນີ້ເນາະ ຈັກຢູ່ ໂອເຄ. ແຕ່ວ່າບັດນີ້ໂຕນີ້ຈະເປັນສິນຄ້າໃດນີ້ ຊຸມນີ້ຈະເປັນສິນຄ້າເປີດບິນສະມາຊິກ. ສະນັ້ນກໍຄືບໍ່ວ່າຈະເປັນເຮົາຊື້ກາເຟອັນໜຶ່ງ ຫຼືຊື້ປຸ໋ຍອັນໜຶ່ງ ຫຼືປຸ໋ຍກະສອບໜຶ່ງ ສອງສອບ ສາມສອບ ແລ້ວແຕ່ເຮົາຢາກໃຊ້. ອັນນີ້ແມ່ນເຮົາສາມາດຈົດຊື່ເປີດບິນສະຫະກອນໄດ້ເລີຍ ງ່າຍໆເທົ່ານັ້ນ. ຫຼັງຈາກນັ້ນແລ້ວ ເຮົາຢາກມາຊື້ໂຕນີ້ຊ້ຳແຕ່ລະເດືອນ ກໍແລ້ວແຕ່ເຮົາຫັ້ນນະ ຄວາມໝາຍ. ແລ້ວເຮົາຈັ່ງມານັດກັບຫົວໜ້າໜ່ວຍ. ສະນັ້ນບ້ານເຮົາໃຜຊິເປັນຫົວໜ້າໜ່ວຍ ເຮົາກໍຈະລົມກັບແບບນັ້ນນະ. ສະນັ້ນຕອນນີ້ເຮົາຜ່ານເອກະສານກະສິກຳ ເພື່ອເຮົາຈະລົມເລື່ອງປຸ໋ຍ ວ່າລາຍລະອຽດຕ່າງໆຈັ່ງໃດ ແລ້ວພ້ອມເປັນຫົວໜ້າໜ່ວຍ ຈັ່ງໃດເຮົາກໍນັດກັນ ຈັ່ງຊີ້ນະ. ຄືມື້ວານນີ້ກໍຈັກບາດເນາະ ຫົວໜ້າ ເພາະວ່າທາງໃນເຮົາລົງສາມເທື່ອແລ້ວເດ້ ສາມເທື່ອແລ້ວ. ເທື່ອທຳອິດເວົ້າເລື່ອງປຸ໋ຍຢ່າງດຽວ ເທື່ອທີສອງເວົ້າເລື່ອງປຸ໋ຍຢ່າງດຽວ ສົ່ງປຸ໋ຍນີ້ ເທື່ອທີສາມມາຈັ່ງເວົ້າເລື່ອງສະຫະກອນ ເຂົາກໍເປັນເບິດເດ້. ບ້ານຜັກຂານີ້ ມື້ວານນີ້ ທ່ານເລຂານີ້ເປັນຫົວໜ້າໜ່ວຍເອງ ແລ້ວກະທີມງານລາວຫ້າຄົນ ແລ້ວກະບ້ານປະຊຸມວັນ 50 ກວ່າຄົນ ເປັນໝົດ. ແລ້ວກະບ້ານສະພາດນີ້ໄດ້ 20 ຄົນນະ ສະມາຊິກສະຫະກອນ. ແລ້ວມື້ວານນີ້ຕອນແລງ ແລ້ວກໍບ້ານນີ້ກໍບັງຄາເນາະ ບ້ານບັງຄານີ້ກຳລັງໄດ້ອົງການຈັດຕັ້ງ ກຳລັງຕົກລົງເປັນຫົວໜ້າໜ່ວຍນະ. ແຕ່ຂັ້ນຕອນຕໍ່ໄປແມ່ນເພິ່ນຊິເອົາສະມາຊິກເຂົ້າ ບາດນີ້ຈະຄ່ອຍວ່າກັນນະ. ອັນນີ້ເນາະ ສະນັ້ນເຮົາເລີຍວ່າ ນີ້ຄືລະບົບຮ້ານຄ້າບໍລິສັດເຮົາເນາະ. ກິນໄປນຳເດີ ເຂົາຈະລົງໄປນຳ ແລ້ວໃຫ້ເຮົາຊິມກາເຟໄປນຳ. ນີ້ລະ ມັນຊິມີສິນຄ້າທຸກຢ່າງ ແຕ່ຄືວ່າຮ້ານຄ້າວ່າຊັ້ນຊະ ຮ້ານຄ້າສະຫະກອນ. ນີ້ຄືເປັນປະມານນັ້ນເນາະ ປະມານນັ້ນ ປະມານນີ້ທ່ານເນາະ. ອັນນີ້ຄືຂະບວນການທ່ານເນາະ ຂອງບໍລິສັດ. ໂອເຄ ເອົາໃຫ້ເພິ່ນຊິມກາເຟກ່ອນ. ຊິມໂລດ ຟັງນຳ ຊິມໄປນຳ ກິນນຳເລີຍແມ່. ໂອເຄເນາະ ອັນນີ້ປະມານນີ້ທຸກທ່ານ. ອັນນີ້ຄືສ່ວນຂອງສະຫະກອນທຸກທ່ານເດີ. ສະນັ້ນ ບັດນີ້ເບິ່ງສິນຄ້າຕ່າງໆ ມັນມີຫຼາຍ ແຕ່ວ່າເຮົາຊິລົງເນັ້ນໃຫ້ຄວາມຮູ້ເປັນຫຼັກກ່ອນເນາະທຸກທ່ານ. ຄືຢ່າງປຸ໋ຍນີ້ນະ ປຸ໋ຍເຮົານີ້ຊື່ວ່າປຸ໋ຍເກົ້າກະເສດນາໂນເນາະ ມັນຊິເປັນປຸ໋ຍເມັດ ເປັນປຸ໋ຍເມັດເດີທ່ານເດີ. ແຕ່ວ່າມັນຊິເປັນເມັດ ອັນນີ້ແມ່ນເຮົາຮ່າຍອອກມາ ວ່າຊັ້ນ ເຮົາຮ່າຍອອກມາເປັນປະມານນີ້ເນາະ. ໂຕນີ້ເປັນປຸ໋ຍລວມສູດເດີທ່ານເດີ ເປັນປຸ໋ຍລວມສູດ ເປັນປຸ໋ຍຮອງພື້ນ ເປັນປຸ໋ຍບຳລຸງໝາກ ບຳລຸງຜົນ ບຳລຸງກິ່ງງ່າໄດ້ອັນດຽວ ບໍ່ແຍກສູດຄືຢ່າງປຸ໋ຍເຄມີເນາະ. ຜ່ານໂຮງງານຕ່າງໆຂອງປະເທດໄທ ແລະ ຜະລິດຈາກປະເທດໄທ ແລະ ນຳເຂົ້າຜ່ານປະຕູດຽວຕ່າງໆມາລະ 5 ປີ ໃນການຂາຍປຸ໋ຍເນາະ ສົ່ງຂາຍທົ່ວປະເທດລາວປັດຈຸບັນນີ້ເນາະ ສະຫວັນນະເຂດ ອັດຕະປື ເຊກອງ ຈຳປາສັກ ສາລະວັນ. ສາລະວັນກໍເອົາມາຜະລິດລົດພວງໜຶ່ງ ລົດເຂົ້າມາມື້ນີ້ ປຸ໋ຍກໍດີ. ແຕ່ຕອນນີ້ເຈົ້າໜ້າທີ່ກວດສອບທຸກຢ່າງເລີຍເນາະ. ອັນນີ້ຄືປຸ໋ຍເຮົາ. ສະນັ້ນປຸ໋ຍຊິເປັນປຸ໋ຍອົງລວມ ເວລາລົງໂຄສະນາເຜີຍແຜ່ ເຮົາກໍເນັ້ນໃຫ້ຄວາມຮູ້ເນາະ ກ່ອນຂາຍສິນຄ້າ. ແຕ່ວ່າຕໍ່ໄປເຮົາຊິຂາຍຜ່ານສະຫະກອນ ໝາຍວ່າສະມາຊິກຂອງເຮົາຈະມາຟັງໃນສະຫະກອນເອົາຕໍ່ໄປນະ. ເຮົາບໍ່ຕ້ອງລວມບ້ານຕ່າງໆ ມີແຕ່ວ່າຫາຕົວແທນ ໃຜຊິເປັນ ຄັນບ້ານເປັນ ເຮົາກໍໃຫ້ບ້ານເປັນ ເຮົາລົມກັນ ແຕ່ຄັນວ່າເປັນບຸກຄົນເປັນ ເຮົາກໍລົມກັບບຸກຄົນເປັນຊີ້ນະ. ບັດນີ້ຄືຫົວໜ້າສະຫະກອນນີ້ແມ່ນຈະໄດ້ເປີເຊັນຈາກແຕ້ມຄະແນນຈາກບໍລິສັດໄປເລີຍ ອັດຕະໂນມັດເນາະ. ໂຕນີ້ເຮົາຈະລົມກັນວ່າໃຜຊິເປັນເນາະ ປະມານນີ້ເນາະ. ສະນັ້ນຄືຢ່າງປຸ໋ຍທ່ານເນາະ ປຸ໋ຍເຮົານີ້ເປັນປຸ໋ຍສູດລວມ ເປັນປຸ໋ຍທີ່ແບບວ່າໃຫ້ຜົນປະໂຫຍດກັບພືດ ໃຫ້ຜົນປະໂຫຍດກັບດິນເດີທ່ານເດີ ມັນລວມໃນອັນດຽວວ່າຊັ້ນຊະ. ຊຶ່ງເຮົາຫຍໍ້ມາ ມັນຈະບໍ່ແມ່ນປຸ໋ຍເຄມີ ເພາະວ່າເປັນປຸ໋ຍກຸ່ມຂອງອິນຊີເຄມີ ໃນນາມຊື່ຂອງເກົ້າກະເສດນາໂນເນາະ ຊື່ມັນວ່າເກົ້າກະເສດນາໂນ. ໄປເບິ່ງໃນເຟສບຸກກໍໄດ້ ໄປເບິ່ງໃນຫຍັງກໍໄດ້ ໂຄສະນາໂທລະທັດກໍມີເນາະ ເກົ້າກະເສດນາໂນເນາະ. ເປັນປຸ໋ຍລວມ ແປວ່າບຳລຸງທັງຮາກ ບຳລຸງທັງຕົ້ນ ບຳລຸງທັງໃບ ບຳລຸງທັງຂຽວ ບຳລຸງດອກ ບຳລຸງໝາກ ບຳລຸງຜົນໄດ້ອັນດຽວ. ປຸ໋ຍ 50 ກິໂລກຣາມເນາະ ເວລາເຮົາລົງດິນໄປແລ້ວ ຂີ້ກະເດືອນມັນຈະກັບຄືນມາຄືນ ມັນຈະເນັ້ນຟື້ນຟູດິນ ເຮັດໃຫ້ດິນເຮົານີ້ສົມບູນແບບ ດິນທີ່ເຄີຍເສື່ອມໂຊມຈາກເຄມີເກົ່າ ຫຼື ເສື່ອມໂຊມຕ່າງໆ ຂາດທາດອາຫານນີ້ນະ ເຮັດໃຫ້ພືດເຮົາຫຍໍ້ ພືດບໍ່ໃຫຍ່ ພືດ ມັນຈະບຳລຸງດິນ ເຮັດໃຫ້ພືດມັນກິນອາຫານໄດ້ດີ. ເອົາງ່າຍຄືລົງດິນໄປປຶບ ຂີ້ກະເດືອນມັນຊິກັບຄືນມາເນາະ ກັບຄືນມາໄດ້. ໂຕນີ້ຄືປຸ໋ຍເຮົາປະມານນັ້ນ ເຮັດໃຫ້ເຮົາຫຼຸດຕົ້ນທຶນໃນການຜະລິດຈັ່ງໃດ ເພາະວ່າຖ້າໃຊ້ປຸ໋ຍເຄມີ ເຮົາຕ້ອງໃສ່ຫົກກະສອບ ຄືວ່າຫົກສູດ ກໍເທົ່າກັບຂອງເຮົາສູດໜຶ່ງ ສູດມັນຫັ້ນນະ. ສະນັ້ນ ເຮົາເອົາເຖິງ ປົກກະຕິເຮົາຕ້ອງໃສ່ຫຼາຍແບບ ເຮົາບໍ່ຕ້ອງໃສ່ຫຼາຍ ເຮົາໃສ່ອັນດຽວ ຄວາມໝາຍຄືພໍ. ສະນັ້ນ ຂອງເຮົານີ້ເນັ້ນພາບລວມເປັນຫຼັກວ່າຊັ້ນຊະ. ສະນັ້ນ ປຸ໋ຍນີ້ມັນມີຫຼາຍແບບນະເດີ. ຖ້າເປັນປຸ໋ຍເຄມີມັນມີຫຼາຍກາ ປະເທດໄທມີຢູ່ແສນກວ່າກາ ຫຼາຍແຮງປຸ໋ຍນະ ມັນບໍ່ໄດ້ໜ້ອຍເດ້. ປຸ໋ຍມັນມີຫຼາຍ ມັນມີທັງໝົດຢູ່ຫົກກຸ່ມດ້ວຍກັນເນາະ. ແຕ່ເຮົາຮູ້ຈັກແຕ່ປຸ໋ຍເຄມີ ຄືປຸ໋ຍສູດ 15 15 15 16 20 16 0 16 8 18 8 8 ອັນນີ້ຄືປຸ໋ຍເຄມີເນາະ. ສ່ວນອິນຊີມັນກໍມີຫຼາຍໃນອະດີດເນາະ ປຸ໋ຍໝັກ ປຸ໋ຍຝຸ່ນ ປຸ໋ຍ ມັນກໍມີຫຼາຍຢ່າງວ່າຊັ້ນ. ແຕ່ຂອງເຮົານີ້ມັນເປັນປຸ໋ຍລວມສູດວ່າຊັ້ນ ໃຫ້ເຂົ້າໃຈວ່າມັນລວມສູດກໍແລ້ວກັນ ເອົາທັງປຸ໋ຍຮອງພື້ນ ປຸ໋ຍເລັ່ງ ປຸ໋ຍອັນນັ້ນ ໃບ ປຸ໋ຍຂຽວ ອັນດຽວກັນເນາະ. ເພາະວ່າເອົາອາຫານພືດ 17 ຊະນິດ ຍັດໃສ່ຢູ່ໃນກະສອບດຽວ ເພື່ອໃຫ້ພືດມັນໄດ້ກິນວ່າຊັ້ນ. ນີ້ຄືເປົ້າໝາຍຂອງປຸ໋ຍເຮົາເນາະ. ເພາະວ່າຫຍັງ? ເພາະປຸ໋ຍນີ້ໃນອະດີດ ຄັນຊິເອົາແຕ່ຂຽວນີ້ ຂີ້ງົວຂີ້ຄວາຍມັນກໍຂຽວຄືກັນ. ບໍ່ຈຳເປັນຕ້ອງໃສ່ປຸ໋ຍເຄມີເດ້. ປຸ໋ຍເຄມີເຮົາໃສ່ໄປ 3 ປີ ດິນມັນປ່ຽນເນາະ 3 ປີດິນມັນປ່ຽນ. ເມື່ອດິນມັນປ່ຽນແລ້ວ ມັນເສື່ອມຖອຍລົງແລ້ວນີ້ ວິທີແກ້ຂອງເຂົາກໍຄືກັນ ໜຶ່ງ ໃຫ້ເພີ່ມຈຳນວນປຸ໋ຍໃສ່ ຈາກເຄີຍໃສ່ໜຶ່ງສອບເປັນສອງສອບຊີ້ນະ. ຫຼືຖ້າບໍ່ເພີ່ມ ເຈົ້າກໍຕ້ອງໄດ້ປ່ຽນສູດປຸ໋ຍ ຫຼືວ່າເພີ່ມສູດປຸ໋ຍເຂົ້າມາ ຈັ່ງຄ່ອຍໄດ້ວ່າຊັ້ນຊະ. ສະນັ້ນ ຫຼາຍໆຄົນແມ່ນບໍ່ ຈຶ່ງມີບັນຫາວ່າ ແຕ່ກ່ອນນີ້ໃສ່ປຸ໋ຍເຄມີ ສະເພາະກະສອບໜຶ່ງຄືງາມ ປັດຈຸບັນນີ້ສາມສີ່ສອບກໍຍັງເທົ່າກັບກະສອບໜຶ່ງ. ເປັນຫຍັງຄືເປັນຈັ່ງຊັ້ນ? ເອີ້ນວ່າປຸ໋ຍເຄມີທຸກໆ 3 ປີຄືມີບັນຫາ ເຂົ້າໃຈຈັ່ງຊີ້ພ້ອມຊະເນາະ. ສະນັ້ນ ຄືປຸ໋ຍເຄມີນີ້ເຂົາຈະໃສ່ຈັ່ງໃດ? ປຸ໋ຍເຄມີເຂົາໃສ່ຕາມຊ່ວງອາຍຸຂອງພືດເນາະ. ຊ່ວງມັນນ້ອຍກໍໃສ່ສ່ຳໜຶ່ງ, ຊ່ວງໃຫຍ່ໃສ່ສ່ຳໜຶ່ງ, ຊ່ວງເຕີບໂຕໃສ່ຈັ່ງໜຶ່ງເນາະ. ແຕ່ວ່າຄັນປຸ໋ຍຂອງເຮົານີ້ແມ່ນຍາມໃດກໍໃສ່ອັນດຽວ ບໍ່ເປັນຫຍັງເດີ. ສະນັ້ນໃຫ້ເຂົ້າໃຈຕົງນີ້. ສະນັ້ນມາເບິ່ງວ່າ ໃຫ້ເຂົ້າໃຈວ່າປຸ໋ຍນີ້ມັນແມ່ນຫຍັງ? ທີ່ຈິງຄຳວ່າປຸ໋ຍບໍ່ແມ່ນພາສາລາວເດ້, ພາສາລາວເອີ້ນວ່າຝຸ່ນເນາະ. ສະນັ້ນຝຸ່ນນີ້ຄືອາຫານຂອງພືດບໍ່? ບໍ່ແມ່ນເນາະ. ຝຸ່ນນີ້ຄືຢາຂອງພືດ. ຊຶ່ງປົກກະຕິແລ້ວຕົ້ນໄມ້ນີ້ໜຶ່ງຕົ້ນ ເວລາມັນເກີດມາແຕ່ອະດີດຂອງມັນນະ ມັນກິນອາຫານຢູ່ສາມປາກສາມທາງ. ປາກທີໜຶ່ງມັນປາກຢູ່ຮາກ ໃຫ້ກິນປຸ໋ຍເມັດ ເພາະວ່າມັນຕ້ອງຖືກນ້ຳ ລະລາຍດ້ວຍນ້ຳ ມັນຈຶ່ງກິນ. ປາກທີສອງແມ່ນທາງຕົ້ນ, ປາກທີສາມທາງໃບ. ທາງໃບຈະກິນອາຫານຫຼາຍກວ່າໝູ່, ກິນອາຫານທາງແສງແດດ, ກິນອາຫານທາງນ້ຳຝົນ. ເຫັນບໍ່? ມັນຈະກິນປະມານນັ້ນ. ສະນັ້ນ ພືດນີ້ ຖ້າມັນກິນທັງໃບ ມັນຊິເຫັນຜົນໄວກວ່າທັງຮາກ ຈັ່ງຊີ້ຊະ. ຮາກຊາມປຸຍມັນຊິເປື່ອຍ ຊາມມັນຊິຮອດຮາກຝອຍ ຄືຕົ້ນບັກໃຫຍ່ໆຊີ້ ເຮົາຫວ່ານມັນບໍ່ໄດ້ກິນເດ້ນີ້. ເພາະວ່າຮາກ ພຸ້ນຕົ້ນໃຫຍ່ໆນີ້ ມັນຮາກຝອຍມັນຢ່າງເລິກເຖິງບາດານນີ້ ມັນຊິບໍ່ໄດ້ຄ່ອຍໄດ້ກິນ. ຄັນກິນທັງໃບທັງຕົ້ນ ມັນຊິກິນໄວກວ່າ ວ່າຊັ້ນຊະ. ສະນັ້ນທຸກທ່ານ ບັດປຸຍນີ້ເປັນຫຍັງ? ປຸຍນີ້ເອີ້ນວ່າຢາຂອງພືດ. ສະນັ້ນ ຢາຂອງພືດຈັກໃສ່ຕາມຊ່ວງຂອງອາຍຸຂອງມັນ. ຊ່ວງນ້ອຍໆກໍໃສ່ສ່ຳໜຶ່ງ ບໍ່ໃຫຍ່ໆກໍໃສ່ສ່ຳໜຶ່ງ ສູງຂຶ້ນໄປ. ສ່ວນມັນຈະມີຫຼາຍສູດເດ້ ສູດຮອງພືດ ສູດໃບ ສູດເລັ່ງ ສູດໝາກ ສູດຜົນ ສູດດອກ ມັນກໍຫຼາຍແບບ ຖ້າປຸຍເຄມີນະ. ແຕ່ຂອງເຮົານີ້ແມ່ນເອົາອາຫານເນາະ ຂອງພືດມາໃສ່ໃນອັນດຽວ ໃຫ້ເຂົ້າໃຈຊີ້ເນາະ. ໂດຍຫຼັກທີ່ເຮົາຄິດປຸຍຄິດຈັ່ງໃດ ຄິດວ່າພືດກັບຄົນນີ້ຄືກັນ. ຄືກັນຈັ່ງໃດ? ມັນເປັນສິ່ງທີ່ມີຊີວິດຄືກັນ. ສິ່ງທີ່ມີຊີວິດຕ້ອງການຫຍັງ? ສິ່ງທີ່ມີຊີວິດຕ້ອງການຢູ່ສີ່ຢ່າງເນາະ. ຂາດສີ່ຢ່າງນີ້ຕາຍເດີ. ໜຶ່ງ ສິ່ງທີ່ມີຊີວິດຕ້ອງການອາກາດ, ສິ່ງທີ່ມີຊີວິດຕ້ອງການນ້ຳ, ສິ່ງທີ່ມີຊີວິດຕ້ອງການອາຫານ, ສິ່ງທີ່ມີຊີວິດຕ້ອງການຢາ. ສະນັ້ນ ສີ່ຢ່າງນີ້ ຖ້າເປັນຄົນບໍ່ມີອາກາດ ຄົນກໍຕາຍ, ພືດກໍຕາຍຄືກັນ. ຖ້າເປັນຄົນບໍ່ມີນ້ຳ ຄົນກໍຕາຍ, ພືດກໍຄືກັນ. ຄົນບໍ່ໄດ້ກິນອາຫານ ຄົນກໍຕາຍ, ພືດຄືກັນເດີ. ຄົນບໍ່ມີຢາ ເວລາບໍ່ສະບາຍ ຕາຍ, ຄົນກໍຄື ພືດກໍຄືກັນ. ສະນັ້ນ ສີ່ຢ່າງນີ້ ພືດມັນກໍຕ້ອງການ, ແຕ່ອັດຕາທີ່ມັນຕ້ອງການ ມັນຕ້ອງການແບບນີ້ເດີທຸກທ່ານ. ພືດມັນຕ້ອງການອາຫານຈາກນ້ຳພຽງແຕ່ 25%. ພືດມັນຕ້ອງການຈາກອາກາດພຽງແຕ່ 25%. ພືດມັນຕ້ອງການອາຫານເສີມ ອາຫານຮອງຈາກດິນ 45%. ແຕ່ມັນຕ້ອງການປຸຍເຄມີພຽງແຕ່ 5% ເທົ່ານັ້ນ. ເຫັນບໍ່? ສະນັ້ນ ເຮົາຈຶ່ງບໍ່ສາມາດໃສ່ປຸຍເຄມີນີ້ຫຼາຍ. ຖ້າໃສ່ຫຼາຍ ເຮົາຄິດວ່າໃສ່ຫຼາຍມັນຊິດີ ມັນບໍ່ດີໃດ໋, ເພຍມັນມາ. ເພາະວ່າພືດມັນຊິກິນ 5% ເທົ່ານັ້ນ. ເໝືອນຄົນກິນເຫຼົ້າ ກິນໄດ້ແຕ່ສ່ຳເມົາ, ເກີນເມົາໄປລະຮາກອອກ, ຮາກອອກແລ້ວບໍ່ຈັກໝາ ບໍ່ຈັກແມງວັນເລຍປາກ ອັນນັ້ນເປັນພະຍາດໃໝ່. ພືດຄືກັນເດີ. ພືດດຽວກັນມັນກິນເທົ່ານັ້ນ. ສະນັ້ນ ເຮົາຊິໃສ່ປຸຍຫຼາຍເທົ່າໃດກໍຕາມ ມັນກິນແຕ່ 5%. ສ່ວນທີ່ເຫຼືອມັນຄາຍອອກທາງໃບ, ຄາຍອອກທາງໃບປຶບ ແລ້ວຈາກປຸຍເຄມີມັນກາຍເປັນທາດໄນເຕຣດ, ໄນເຕຣດເປັນອາຫານຂອງເພຍ, ເພຍມັນຈຶ່ງລົງ. ເປັນຫຍັງເຮົາໃສ່ປຸຍມາ 30-40 ປີ ປັດຈຸບັນມັນຈຶ່ງມີເພຍ, ສະໄໝກ່ອນຄືບໍ່ມີ, ມັນມາຈາກໄນເຕຣດ, ບໍ່ໄດ້ມານຳທີ່ປຸຍເຄມີທີ່ລົງດິນດູດມາ ມັນຖ່າຍອອກທາງໃບນີ້ ມັນຕິດໃນໃບ ເອີ້ນວ່າໄນເຕຣດ. ໄນເຕຣດຄືອາຫານຂອງເພຍ, ເພຍມັນລົງກິນ. ສະນັ້ນ ໂຕນີ້ລະ ເຮົາຊິໃສ່ປຸຍຫຼາຍເທົ່າໃດກໍຕາມໃນດິນນີ້ນະ ພືດມັນກິນແຕ່ 5% ເຄມີເດີ. ສ່ວນທີ່ເຫຼືອແມ່ນທຳລາຍດິນ, ທຳລາຍດິນຄືທຳລາຍອິນຊີວັດຖຸຂອງດິນ, ເຮັດໃຫ້ດິນນີ້ຂາດທາດອາຫານ ແລ້ວກະເຮັດໃຫ້ຂີ້ກະເດືອນຢູ່ບໍ່ໄດ້ເນາະ. ສອງກໍຄື ຕົວມັນດູດຊຶມເຂົ້າຮາກໄປ ມັນຖ່າຍອອກທາງໃບ ເຮັດໃຫ້ເພຍລົງ. ເອົາງ່າຍຊະ ຖ້າມັນເກີນປະລິມານທີ່ມັນຕ້ອງການ ສະນັ້ນ ມັນຕ້ອງການແຕ່ 5% ເທົ່ານັ້ນ. ສະນັ້ນ ປຸຍເຄມີມີຫຼາຍແບບ, ເບິ່ງຕາມຕົວເລກ ທ່ານຊິຈັກເລກມັນບອກ ເຮົາຊິເຫັນກັນນີ້ ປຸຍສີຟ້າ 4600 1620 ປຸຍ 15 15 15. ເລກດັ່ງກ່າວມັນແປວ່າຫຍັງ? ແປວ່າຢາຂອງພືດ, ທາດອາຫານ, ທາດເຄມີທີ່ໃຫ້ພືດກິນ ວ່າຊັ້ນຊະ. ແຕ່ວ່າມັນມີແຕ່ສາມທາດ, ສາມທາດ ຈະໄດ້ເລກສາມຕົວນີ້ ມີແຕ່ສາມທາດ ເດວ່າຕິດໃນກະສອບນີ້ແມ່ນສາມທາດເດ້ນີ້. ສາມທາດແປວ່າຫຍັງ? ທາດທັງເລກທັງໜ້າຄືຈັ່ງຊີ້ນີ້ ຖ້າເບິ່ງນີ້ 4600 ເຫັນບໍ່? 21 ມັນເບິດປຸຍແບບນີ້. ແຕ່ວ່າເລກມັນແປວ່າຫຍັງ? ເລກມັນແປວ່າຄ່າຂອງປຸຍທີ່ພືດຈະກິນອາຫານຈາກມັນ. ເລກທາງໜ້າມັນຄືແປວ່າທາດໄນໂຕຣເຈນ. ໄນໂຕຣເຈນນີ້ມັນໃຫ້ໃບໃຫ້ລຳໃຫ້ຂຽວເດີ. ເລກທາງກາງໃຫ້ຮາກໃຫ້ດອກໃຫ້ຄວາມແຂງແຮງ. ເລກທາງທ້າຍໃຫ້ໝາກໃຫ້ຜົນໃຫ້ລົດຊາດໃຫ້ຄວາມສົມບູນຂອງພືດ. ສະນັ້ນ ຖ້າເຮົາຊິປູກພືດເອົາໃບ ແມ່ນໃຫ້ເອົາເລກທາງໜ້າຫຼາຍໆ. ຄືຢ່າງ 4600 ນີ້ບໍ? 4600 ປຶບ ແມ່ນປຸຍຂຽວ, ບໍ່ຂຽວບໍ່ແມ່ນປຸຍ 4600 ຂຽວຢ່າງດຽວ, ບໍ່ກ່ຽວກັບໝາກ ປຸຍກັບຜົນເດີ. ເລກທາງກາງຫຼາຍແມ່ນດອກ, ປຸຍດອກກັບປຸຍຮາກ. ຖ້າເລກທາງທ້າຍຫຼາຍແມ່ນປຸຍຫົວ, ປຸຍໝາກນີ້. ສະນັ້ນໃຫ້ເຂົ້າໃຈຕົວນີ້ກ່ອນ. ສະນັ້ນນີ້ເບິ່ງຮູບຕົວນີ້ຊິຈັກ. ເລກທາງໜ້າແມ່ນທາດໄນໂຕຣເຈນ ໃຫ້ສີຂຽວກັບໃຫ້ໃບ. ນີ້ເບິ່ງຮູບນີ້. ເລກທາງກາງເອີ້ນວ່າທາດຟອສຟໍຣັສ ໃຫ້ດອກຈັບກັບໃຫ້ຮາກຈັບ. ເລກທາງທ້າຍນີ້ໂພແທສຊຽມ ກໍຄືໃຫ້ໝາກໃຫ້ຜົນ ໃຫ້ພາບລວມຂອງພືດ. ສະນັ້ນເປັນຫຍັງເວລາເຮົາໃສ່ປຸຍນີ້ ເບິ່ງເດີທ່ານ ເລກທາງໜ້າ ທາງກາງ ທາງຫຼັງ ເຂົ້າໃຈຕົວນີ້. ໃສ່ປຸຍ ເຮົາເຮັດນາ ເຮົາຈະຮອງພື້ນດ້ວຍສູດ 16 20. ເປັນຫຍັງຄືຮອງພື້ນດ້ວຍຕົວນີ້? ເພາະວ່າ 16 ກັບ 20 ເລກ 20 ສູງກວ່າ ເລກ 20 ຕ່ຳກວ່າກ່ອນ. ເຮົາຮອງພື້ນເພື່ອໃຫ້ຮາກມັນຈັບ. ເຫັນບໍ່? ເຮົາໄຖຄົ້ນຮຽບຮ້ອຍປຶບ ໃສ່ 16 20 ຫວ່ານ ຄາດ ແລ້ວກະດຳ ໃຫ້ຮາກມັນຈັບ. ແຕ່ມັນຈະຢູ່ໃນດິນໄດ້ພຽງແຕ່ 14 ວັນເດີ. ເລກໄນໂຕຣເຈນຢູ່ໄດ້ 8 ມື້ເທົ່ານັ້ນ, ເກີນ 8 ມື້ແລ້ວກໍເບິດໄປ. ເໝືອນຢາປາຣາເຊຕາໂມນນີ້ ກິນເຂົ້າຮ່າງກາຍຢູ່ໄດ້ 8 ຊົ່ວໂມງສູງສຸດ. ເກີນນັ້ນໃຊ້ບໍ່ໄດ້. ເຫັນບໍ່? ໃນຫຼັກການມັນເໝືອນກັນ. ສະນັ້ນຕອນນີ້ເຮົາເຊັດວ່າໃສ່ປຸ໋ຍຂາວ 46.0 ມັນຄື ເອົ້າ ທຳອິດກໍຂຽວ 8 ມື້ສາມາດເຫຼືອງຄືນ. ສາເຫດທີ່ເຫຼືອງຄືນ ໜຶ່ງ ນ້ຳເຈົ້າເກີນໄປຫຼືບໍ່ພໍ, ສອງ ອາກາດມັນຜິດປົກກະຕິ, ສາມ ອາຫານໃນດິນເບິດ. ຄູ່ມື້ນີ້ສ່ວນຫຼາຍອາຫານໃນດິນເບິດ ເພາະເຮົາປູກມາຈັກຫຼາຍປີ ເຮົາບໍ່ເຄີຍເອົາອາຫານໄປຖອກໃສ່ເດ້. ເຮົາມີແຕ່ເອົາປຸ໋ຍໄປບີບເອົາ ປຸ໋ຍໄປບີບເອົາ ແມ່ນບໍ່? ມັນກໍເລີຍຈືດຊືດລົງ ໃຫ້ເຂົາຈັ່ງຊີ້ຊະ. ສະນັ້ນໂຕນີ້ນີ້ຄືມັນຢູ່ເປັນ 8 ມື້ເດີ ຄັນຂຽວຄືນກໍສະແດງວ່າເປັນນຳພວກນັ້ນ. ຊິໄປຫວ່ານອີກປຶບ ເພ້ຍລົງບາດນີ້ ເພາະວ່າມັນຊິໃຫ້ອາຫານແຕ່ເກີນນັ້ນແມ່ນເພ້ຍຢ່າງດຽວ. ເລກໂຕນີ້ທ່ານ 16 20 0 ຄືເລກ 20 ທຳງານໃຫ້ຮາກຈັບເດີ. ຫຼັງຈາກເຮົາຮອງພືດໄປແລ້ວ 14 ມື້ ເຂົາຈະໃຫ້ໃສ່ຫວ່ານດ້ວຍ 46.0 ນີ້. ເປັນຫຍັງຄືຫວ່ານ 46.0 ກໍເພາະວ່າ 46.0 ມັນເປັນປຸ໋ຍຂຽວນີ້ ໃຫ້ໃບໃຫ້ລຳຂຽວ. ສະນັ້ນ 46% ໂຕນີ້ 00 ບໍ່ໄດ້ເອົາ ໂຕນີ້ນີ້ບໍ່ເອົາຫຍັງວະ ເອົາແຕ່ເລກທາງໜ້ານີ້ ມັນກໍເລີຍຂຽວ ແຕ່ວ່າ 8 ມື້ ແມ່ນບໍ່ ແລ້ວກໍເບິດ ໃຫ້ເຂົ້າໃຈຈັ່ງຊີ້ເດີ. ສະນັ້ນ ບາດນີ້ສູດຈິງຂອງນາເຂົ້າ ຮອງພື້ນ 16.0 ເລັ່ງ 16.0 ເວລາມັນຖືພາມານ ເຂົາໃຫ້ໃສ່ 16.88 ຫຼື 18.88 ເວລາມັນຖອກຮວງ ໃຫ້ຮວງມັນມີນ້ຳໜັກ ໃຫ້ແປ້ງມັນຫຼາຍ ສູດ 15 15 15 ນີ້ຄືສູດປຸ໋ຍ ເຂົາບໍ່ໄດ້ໃຫ້ໃສ່ອັນໃດອັນໜຶ່ງ ຈັ່ງຊີ້ຊະ. ຄັນໃສ່ອັນໃດໜຶ່ງໄດ້ບໍ່? ໄດ້ ແຕ່ວ່າດິນມັນເສຍ ກໍຍັງວ່າ ຈະໃສ່ໄປບໍ່ພໍ 3 ປີດິນເສຍ 3 ປີດິນເສຍ. ຄັນຈະໃຫ້ມັນສົມບູນແບບ ດິນມັນໃຊ້ໄດ້ຕະຫຼອດ ກໍໃຊ້ພວກນີ້ ຫຼັກການຫັ້ນນະ. ອັນນີ້ຄືປຸ໋ຍຊັ້ນເດີ. ສະນັ້ນ ຖາມວ່າຄັນເຮົາຊິໃສ່ຕາມສູດແບບນີ້ ຈິງໆ ເຮົາໃສ່ບໍ່ບ້ານເຮົາ? ບໍ່ໄດ້ໃສ່ເນາະ. ເພາະບ້ານເຮົາບໍ່ໄດ້ໃສ່ຕາມສູດເດ້ ເຮົາຄິດວ່າເຮົາໃສ່ຕາມສູດ ແຕ່ເຮົາໃສ່ຕາມເງິນໃນກະເປົາ. ແມ່ນ. ສ່ວນຫຼາຍບ້ານເຮົານີ້ໄວໜຸ່ມບໍ່ໄດ້ເຮັດນາດອກ ໄປໄທເບິດເນາະ ມີແຕ່ໄວເຖົ້າເຝົ້ານາຊີ້ນະ. ຄົນໄປໄອກໍເປັນພັນຂໍ້. ໂອເຄ ກໍຊິພໍເຂົ້າໃຈໄປຫຼາຍເຕີບເນາະ ກ່ຽວກັບປຸ໋ຍເນາະ ກ່ຽວກັບການໃຊ້ໃຫ້ຖືກວິທີເນາະ. ຕັ້ງແຕ່ພຸ້ນແຫຼະ ເລີ່ມແລກທີ່ເຮົາລົງໄຮ່ລົງນາ ວ່າຮອງພື້ນນັ້ນແບບໃດ ຮອງພື້ນແບບໃດ ແລ້ວກໍເລັ່ງແບບໃດ ໄລຍະຕັ້ງທ້ອງແບບໃດ ກະຫວັງວ່າພີ່ນ້ອງເຮົາຊິເຂົ້າໃຈພໍສົມຄວນເນາະ. ອັນນີ້ແມ່ນວ່າ ອັນສູດໃຫ້ເຮົານຳໃຊ້ໃຫ້ຖືກຕ້ອງທີ່ສຸດເນາະ. ຖ້າວ່າເຮົາໃຊ້ແບບປະຖົມປະຖາຂອງເຮົາເອງ ກະຊິບໍ່ໄດ້ຮັບຜົນດອກ ເພາະວ່າມັນກະຊິເຮັດໃຫ້ດິນຫັ້ນແຂງ ແລ້ວກະແຂງຫຍາບ ເປັນດິນສົ້ມ. ຖ້າວ່າເຮົາເຮັດບໍ່ຖືກວິທີ ເພາະວ່າແນວໃດກະແນວເນາະ ເວົ້າເລື່ອງປຸ໋ຍເຄມີນີ້ ມັນກະຊິເຮັດໃຫ້ດິນເສື່ອມ ດິນເສຍຢູ່ແລ້ວເນາະ. ດັ່ງນັ້ນ ສິ່ງນີ້ຄືສິ່ງທີ່ຖືກຕ້ອງທີ່ສຸດເນາະ. ສະຫຼັບກັນໄປ ໂອເຄເນາະ ໃນເບື້ອງຕົ້ນ. ສະນັ້ນ ນີ້ຄືເອີ້ນວ່າປຸ໋ຍຫຼັກ ທາດຫຼັກສາມທາດ ປຸ໋ຍເຄມີ. ເຮົາເຊັດປຸ໋ຍຂ້າງກະສອບ ເລກຂ້າງກະສອບຄືທາດເຄມີ. ກາຫຍັງກະຢ່າມັນເດີ ກາຫຍັງດີເບິດທຸກອັນ ບໍ່ຕ້ອງໄປສົນໃຈກາ. ກາຄືໂຮງງານ ເຈົ້າຂອງບໍລິສັດເຂົາ ຄືຫຼາຍແທ້ປຸ໋ຍ ເຈົ້າເຫັນຢູ່ໃສຫຼາຍ? ຕະຫຼາດເນາະ. ເຈົ້າໄປເບິ່ງຢູ່ໜ້າໂຮງງານ ໂຮງງານດຽວກັນເຂົາຍັງຜະລິດເປັນ 100 ກາ. ໂຮງງານດຽວຜະລິດ 100 ກາເດ້ ເຂົາບໍ່ໄດ້ຜະລິດອັນດຽວ ໃຫ້ເຂົ້າໃຈຊີ້. ເຮົາເຫັນໃນຕະຫຼາດວ່າຫຼາຍລະ ໄປໂຮງງານແຮ່ງຫຼາຍເດີທ່ານເດີ. ທ່ານເບິ່ງເດີ ບຶດກາມັນ ໂອ້ຍ ຂໍອະໄພທ່ານ. ທ່ານປະທານເພິ່ນກະ I love you ຕະຫຼອດຊ່ວງນີ້ ບໍ່ໄດ້ພັກໄດ້ຜ່ອນພີ່ນ້ອງເອີຍ. ເວົ້າຄູ່ມື້ ເຮັດຈັ່ງໃດຊິໃຫ້ມັນດີເນາະ ພໍ່ເນາະ ວ່າກຳລັງຊິໄດ້ພັກຜ່ອນເນາະ ກໍວ່າໄປບ້ານນັ້ນໄປບ້ານນີ້ ຄັນບໍ່ໄປກໍຈະໃຫ້ຄວາມຮູ້ພີ່ນ້ອງເຮົາ. ຈັ່ງຊັ້ນແຫຼະ ຈັ່ງວ່າ ໂອ້ຍ ຫົວຂໍ້ນີ້ບໍ່ຢາກຮັບແຫຼະ. ກະເຫັນໃຈທ່ານປະທານເພິ່ນເນາະ ເພິ່ນກະລົງມາແບບຕົວຈິງ ຢາກໃຫ້ພີ່ໃຫ້ນ້ອງ ທີ່ຈິງລະກະວິຊາການເຮົາກະມີຫຼາຍ ທີ່ວ່ານຳທີມນຳງານມານີ້ກະລ້ວນແຕ່ວ່າແມ່ນວິຊາການຂອງເຮົາເບິດ ແຕ່ວ່າມັນກະຊິບໍ່ຄັກຄືປະທານເນາະ ວ່າຈັ່ງຊັ້ນຊະ. ອັນນີ້ເພິ່ນລົງມາຊ່ອຍແບບຕົວຈິງສຽງຈິງ ນຳພາແບບຕາຕໍ່ຕາ ຟັນຕໍ່ຟັນ ວ່າຈັ່ງຊັ້ນຊະ. ຢາກໃຫ້ພີ່ໃຫ້ນ້ອງເຮົາໄດ້ເຂົ້າໃຈວິທີການນຳໃຊ້ຕ່າງໆເນາະ. ຈັ່ງຊັ້ນແຫຼະ ຈັ່ງວ່າ ໄປແບບບໍ່ໄດ້ພັກໄດ້ຜ່ອນຄືຈັ່ງຊີ້ເນາະ ໜ້າເຫັນໃຈວ່າຈັ່ງຊັ້ນຊະ. ຈັ່ງໃດລົດຊາດມັນ ກະພໍໄປພໍມາຢູ່ເນາະ ແຊບຫອມ ແຊບຫອມເດ້. ລາງອັນນີ້ມັນຊິເປັນ ເຮົາກິນເຂົ້າໄປມັນຊິແບບຫວານ ທີ່ໄດ້ເຂົ້າໃນຄໍພຸ້ນນະ ລາງອັນນະ ລາງກາເຟ ລາງການັ້ນນະ. ແມ່ນ ແຕ່ວ່າກາເຟໂຕນີ້ນີ້ມັນຊິກົມກ່ອມ ແບບມັນໆ ກິນແບບສະບາຍ ບໍ່ປຸກເດ້ແມ່ ມີແຕ່ 5% ເທົ່ານັ້ນເດ້. ມີແຕ່ 5% ເທົ່ານັ້ນ ກາເຟນີ້ນະ ກາຍນັ້ນກະເປັນຢາ ຢາທຸກຢ່າງເລີຍ ນັບແຕ່ຕາ ນັບແຕ່ສະໝອງ ນັບແຕ່ປະສາດ ລຳໄສ້. ເອົາອີກ ໃສ່ເພິ່ນເບິ່ງປຸ໋ຍເດີ. ຂ້າພະເຈົ້າ ອັນນ່າ ເວົ້າຕິດຕໍ່ກັນພໍດີຫົກບາດເລີຍ ລອບຫົກບາດນະ. ໂອ້ ບັນຍາຍມາຈະວ່າເທົ່າໃດ 18 ປີ 18 ປີ ແຕ່ວ່າແຕ່ກ່ອນນັ້ນ ຄືເຮົາຢູ່ແຕ່ໃນເວທີເດ້ ລົງບ້ານນີ້ກໍພໍແຮງ 5 ປີຕິດຕໍ່ກັນ ບໍ່ທັນໄດ້ພັກ. ຊ້ຳເປີ ເມືອກໍເປີ ເສົາອາທິດກໍໄປສອນອີກ ສອນໂຮງຮຽນອີກ ລາງເທື່ອກໍໄປຮຽນ ຮຽນແລ້ວກໍໄປໃຊ້ຕໍ່ຊີ້ ກັບມາກໍສັ່ນຄ້ານໄປຕໍ່ຊີ້ນະ ເປັນແນວນັ້ນເນາະ. ປຸ໋ຍ ທ່ານເບິ່ງປຸ໋ຍເດີ ປຸ໋ຍມັນມີຫຼາຍຊັ້ນນະ ປຸ໋ຍແຕ່ກາມັນ ບາງຄົນວ່າມັນຫຼາຍແທ້ ຫຼາຍເດີ ປະເທດໄທມີຢູ່ 100,000 ກວ່າກາ. ແມ່ນ ບໍ່ແມ່ນໜ້ອຍກາເດ້ ແຕ່ເຮົາຈະບໍ່ເຫັນພວກນີ້ເດີ ເພາະວ່າພວກນີ້ເຂົາຊິເຂົ້າໂຄງການ ໂຄງການ ຄືພວກໂຄງການ ຄືພວກທີ່ເຂົາຮຽນຈົບມາ ເຂົາຜະລິດປຸ໋ຍເອົາໄປເຂົ້າ ບັດເຮົາຊິເຫັນແຕ່ພວກນີ້ເທົ່ານັ້ນ ແມ່ນບໍ່? ເຫັນແຕ່ພວກນີ້ ເພາະວ່າບໍ່ມີຮ້ານຄ້າຂາຍປຸ໋ຍໃດບ້ານເຮົາຮຽນຈົບປຸ໋ຍມາ ຖາມແມ່ນຫຼືບໍ່ແມ່ນ? ແມ່ນ. ຮະ ບໍ່ມີຜູ້ໃດຮຽນຈົບປຸ໋ຍແລ້ວມາຂາຍປຸ໋ຍເດ້ ແຕ່ບັດຢູ່ໃນໂຄງການເຂົາ ເຂົາຮຽນຈົບແລ້ວເຂົາຈະໄປເປັນໂຄງການແມ່ນບໍ່? ຫັ້ນ ມັນຕ່າງກັນ ເຂົາມີແຫຼ່ງທີ່ມາແລ້ວ ນີ້ຄືຄວາມຕ່າງ. ສະນັ້ນຈະບອກວ່າປຸ໋ຍພວກນີ້ຄືເຮົາຫັ້ນໃຊ້ ຄົນສອນກໍບໍ່ມີ ມີແຕ່ເຮົາເວົ້າກັນເອງວ່າເຈົ້າໃຊ້ຈັ່ງຊີ້ແມ່ຈັ່ງ ເຜີໆເອົາປະສົມກັນຫວ່ານເຈົ້າກໍມີແມ່ນບໍ່? ໃຫ້ເຂົາໃຊ້ຊີ້ ເຮົາໃຊ້ກັນເອງຫຍັງເອງ ແຕ່ວ່າເຮົາໄດ້ພືດຕອນນີ້ ແຕ່ວ່າດິນມັນເສຍ ເຮັດໃຫ້ເຮົາເພີ່ມປຸ໋ຍຈຳນວນບໍ່ເຊົາຈັກເທື່ອ. ມື້ນີ້ເຮົາມາເອົາຄວາມຮູ້ໄວ້ຊັ້ນເນາະ ປຸ໋ຍນີ້ ຂະໜາດປຸ໋ຍພວກນີ້ມັນມາທຳອິດນີ້ ກໍກະສິກຳກໍລະດົມໃຫ້ໃຊ້ ໃຊ້ແລ້ວໃຊ້ອີກ ໃຊ້ ບັດໃຊ້ກົດຂອງປຸ໋ຍເຄມີເດີ ທຸກ 3 ປີຈະຕ້ອງໄດ້ເພີ່ມປຸ໋ຍ ຖ້າບໍ່ເພີ່ມປຸ໋ຍຈະຕ້ອງປ່ຽນປຸ໋ຍ. ສະນັ້ນທຳອິດຈະໃຊ້ແຕ່ປີໜຶ່ງ ປີສອງ ປີສາມ ແລ້ວມັນຊິມີປຸ໋ຍໂຕນີ້ມາ ແຕ່ກີ້ກໍບໍ່ມີ. ຕໍ່ມາເຂົາໃຫ້ເຈົ້າໃຊ້ຄູ່ກັນ ອັນນີ້ຮອງພື້ນ ໂຕນີ້ເລັ່ງ ໃຊ້ຄູ່ກັນໄປອີກປີໜຶ່ງ ປີສອງ ປີສາມ ມັນຊິມີປຸ໋ຍໂຕນີ້ມາ ແຕ່ກີ້ກໍບໍ່ມີ. ເປັນຫຍັງທຸກ 3 ປີຢູ່ແລ້ວມັນຊິມີມາ ມີມາ ມີມາ ເປັນຫຍັງຄືມີມາ? ເພາະວ່າມັນແກ່ຕາມພືດເນາະ ເຂົາກໍບອກວ່າເອົາໂຕນີ້ຮອງພື້ນເດີ ໂຕນີ້ເລັ່ງ ໂຕນີ້ນີ້ເວລາດອກມັນບໍ່ຈັບ ເອົາໂຕນີ້ໄປໃສ່ດອກມັນຊິຈັບ ໂຕນີ້ປຸ໋ຍດອກຈັບ. ຕໍ່ມາບາດນີ້ ເພາະໂຕນີ້ມັນຂາຍດີ 1688 ຂາຍດີ ໂຕນີ້ກໍກັອບປີ້ມາ ເຂົາກໍເຮັດໄດ້ຄື ຜູ້ນີ້ກໍເຮັດ 1888 ມາ. ມາຕໍ່ມາບາດນີ້ດອກຈັບແລ້ວໝາກມັນບໍ່ແຂງແຮງ ໝາກມັນ ອັນນ່າ ບໍ່ຫຼາຍ ໝາກມັນບໍ່ໜາ ແປ້ງບໍ່ຫຼາຍ ກໍເລີຍມີເປັນ 15 15 15 ມາ. ບາດ 15 15 15 ນີ້ ປຸ໋ຍເອີ້ນວ່າປຸ໋ຍດິນດີ. ຄຳວ່າປຸ໋ຍດິນດີ ບໍ່ແມ່ນວ່າຫວ່ານລົງດິນ ດິນດີໃດ ແມ່ນວ່າດິນບ່ອນໃດເຈົ້າບໍ່ເຄີຍໃສ່ປຸ໋ຍຫັ້ນ ມັນຍັງດີຢູ່ ເຈົ້າຢາກໃຫ້ມັນຢູ່ເລີຍບໍ່? ເອົາໂຕນີ້ໄປໃສ່ຮັກສາໄວ້. ສົມມຸດວ່າເຄີຍຂາຍປຸ໋ຍເຂົາ ຄັນມາຫວ່ານໃສ່ນາປົກກະຕິກໍແມ່ນໃຫ້ໝາກມັນໄດ້ ວ່າຊັ້ນຊະ ໂຕນີ້ໃຫ້ເນັ້ນໝາກມັນໄດ້ ຄວາມໝາຍນະ ປຸ໋ຍໂຕນີ້. ສະນັ້ນເຂົາກໍເລີຍວ່າ ເຫັນບໍ່ ພໍໂຕນີ້ຂາຍດີ ໂຕນີ້ກໍແຂ່ງ 15 15 ເຂົາເຮັດມາເດ້ ເຂົາເຮັດມາອັນດຽວກັນເດ້ນີ້ ນີ້ ເຫັນ ໂຕນີ້ກໍເຮັດໄດ້ກັນນີ້ 15 15 ອັນດຽວກັນ ຕ່າງໃນ ຕ່າງແຕ່ເສື້ອນຸ່ງ ຄັນຄົນນະ ຕ່າງແຕ່ເສື້ອນຸ່ງ ເສື້ອກໍຄືກະສອບ. ສະນັ້ນໃຫ້ເຂົ້າໃຈວ່າຄັກເດ້. ຕໍ່ມາບອກພໍ 15 15 ຂາຍດີ ອີກ 3 ປີເຂົາເຮັດ 16 16 16 ນີ້ມັນມີ ແຕ່ບ້ານເຮົາບໍ່ເຄີຍໃຊ້ ເພາະວ່າບ້ານເຮົາຫັ້ນເອົາໃຊ້ເທົ່າໃດກໍໃຊ້ຈັກຊັ້ນເລີຍເດ້. ແຕ່ເປັນຫຍັງເຂົາຄືເຮັດ 16 16 16 ລື່ນກັນແຕ່ 1% ເຂົາຍັງເຮັດ ເພາະວ່າທຸກໆ 3 ປີ ຖ້າຈະໃຊ້ອັນເກົ່າບໍ່ໄດ້ ດິນມັນລຶກ ພໍດຶງປຶບຈະຕ້ອງປ່ຽນອັນໜຶ່ງເພື່ອໃຫ້ມັນປ່ຽນໃໝ່. ເຂົ້າໃຈຈັ່ງຊີ້ຊະ. ເຂົ້າໃຈເດີ ເຫັນບໍ່? ມັນ 16 16 ມາ ມັນປ່ຽນ ໃຫ້ເຂົ້າໃຈວ່າມັນຕ້ອງໄດ້ສະຫຼັບກັນ ແຕ່ຄັນຊັ້ນດິນມັນຊິຕາຍ ຄວາມໝາຍຫັ້ນນະ. ບໍ່ແມ່ນວ່າເຮົາເຄີຍໃຊ້ແບບນີ້ ບໍ່ແມ່ນເດ້ ຈະໃຊ້ໄປໂລດອັນເກົ່າ ມັນເຄີຍດີກໍຕາມ ຈັກໜ້ອຍມັນກໍບໍ່ດີ. ຈະເຄີຍເຫັນຈັ່ງຊີ້ບໍ່? ບໍ່ວ່າແບບນັ້ນນະ ເຄີຍເຫັນແບບວ່າຜົວເມຍມັກກັນ ຈີບກັນ ຢູ່ນຳກັນແລ້ວປະກັນ ແລ້ວມາເອົາກັນໃໝ່ບໍ່? ເຄີຍເຫັນເນາະ ມີເນາະ. ຕອນເຮົາຈີບກັນມັນກໍມ່ວນເນາະ ຈີບກັນເຮົາກໍມ່ວນ ແຕ່ງກັນທີ່ມັນກໍມ່ວນເນາະ ມ່ວນ. ບັດນີ້ເອົາເວົ້າມ່ວນໆນຳກັນ ຜູ້ສາວກໍເວົ້າຄູ່ມື້ນີ້ ໂດຍເນາະ ໂດຍ ຈີບກັນເບິດຄືນມ່ວນ ກໍລອງເອົາກັນແລ້ວມາໂດຍໆ ມັນຈະມ່ວນຢູ່ບໍ່? ແມ່ນບໍ່? ຖີບມັນກໍໄດ້ວ່າມັນເບື່ອຫູ ເຂົ້າໃຈບໍ່? ເບື່ອຫູ. ທຳອິດນີ້ແຕ່ງງານໃໝ່ໆ ເຮັດຫຍັງໃຫ້ກິນກໍແຊບເນາະ ເຮັດອັນເກົ່າອັນເກົ່າໄປເລື້ອຍ ເລີ່ມແຊບຂຶ້ນ ແຊບຂຶ້ນ ຈົນກໍເຊົາແຊບແລ້ວບັດນີ້. ບັດນີ້ລອງປະກັນເບິ່ງ ປະກັນແລ້ວບັດນີ້ ຕອນຢູ່ກັນໂດນກໍຜິດກັນ ປະກັນ ປະກັນມາພໍ້ກັນໃໝ່ ເອົາກັນໃໝ່ ມ່ວນໃໝ່ຫັ້ນ. ຄ້າຍໆກັບວ່າເຂົາໃຫ້ປ່ຽນຈັ່ງຊີ້ ເຂົາເຈົ້າປ່ຽນ ປ່ຽນໄປນີ້ ຄັນປ່ຽນປຶບ ເອົາ ນີ້ບໍ່ແມ່ນຢູ່ວັດເນາະ ໂຊກັນນີ້. ຕົວຢ່າງຄືຜູ້ຊາຍນະ ມັກກະເລີງງັບຜູ້ຊາຍນີ້ນະ ອາຍຸເພີ່ມຂຶ້ນ 50 ປີຂຶ້ນ ຈະທຳງານບໍ່ຄ່ອຍໄດ້ ເຂົາກໍຊິເດ້. ບັດນີ້ສົມມຸດວ່າ ເຫັນບໍ່ ເປັນຫຍັງຜູ້ຊາຍຫຼາຍຄົນທີ່ເຂົາມີເງິນ ເຂົາມັກໄປຫຼິ້ນຢູ່ນອກ ເພາະວ່າໄປຢູ່ເກົ່າ ມັນບໍ່ມີອາລົມ ເຫັນເກົ່າຫຍັງເກົ່າຫັ້ນນະ. ບັດໄປປ່ຽນອັນໃໝ່ປຶບ ພັດວ່າບໍ່ທັນກິນຢາຊ້ຳ ຂຶ້ນແລ້ວ ອັນນີ້ມັນຊື່ຂຶ້ນແລ້ວ ແນວມັນຊື່ຂຶ້ນແລ້ວ. ອັນນັ້ນເວົ້າເຖິງວ່າເນາະ ພໍ່ໃຫຍ່ເນາະ. ໂອ້ຍ ແມ່ນ ເວົ້າເຖິງວ່ານະ ບັດນີ້ປະຜູ້ເປັນເມຍຢູ່ເຮືອນ ບັດບໍ່ເຫັນກັນຫຼາຍເດືອນ ໄປເຮັດວຽກອື່ນ ກັບມາເຮັດວຽກມີອີກ ມັນເປັນກໍແບບດຽວກັນກັບ ມັນເອີ້ນວ່າບໍ່ໃຫ້ລຶ້ງອັນເກົ່າ ຄຳວ່າປຸ໋ຍມັນອອກແບບວ່າແນວນັ້ນ. ເຖິງຈະຊິລຶ້ງອັນເກົ່າກໍຕາມນະ ມັນຊິເພີ່ມຈຳນວນຂຶ້ນບໍ່ເຊົາຈັກເທື່ອ. ຕົວຢ່າງຄືເຈົ້າໃຊ້ອັນເກົ່າ 3 ປີປຶບ ເຈົ້າຍັງໃຊ້ອັນເກົ່າໂລດ ບັດນີ້ປະລິມານມັນນັ້ນ ລາຍໄດ້ຈາກການຜະລິດມັນຊິຕ່ຳລົງປັບໂລດ ແຕ່ວ່າເຈົ້າຕ້ອງຊື້ເງິນສາມເທື່ອເດ້. ຄັນເຈົ້າປ່ຽນອັນໃໝ່ປຶບ ຈະຊື້ອັນດຽວໄດ້ອີກຄືເກົ່າ ຄວາມໝາຍນະ. ແລ້ວກໍໃຊ້ໄດ້ 3 ປີປ່ຽນອີກ ຄວາມໝາຍນະ ເຂົາໃຫ້ປ່ຽນແນວນັ້ນ. ເຂົາບໍ່ໄດ້ໃຫ້ ເປັນຫຍັງມັນຈັ່ງຫຼາຍ ເຮົາບໍ່ຈັກ ເຮົາກໍເອົາແຕ່ອັນເກົ່າລະຈົ່ມແລ້ວ ບັດນີ້ ເອີຍ ເພຍກໍມາ ເອີຍ ແຕ່ບໍ່ຍອມປ່ຽນຈັກເທື່ອນະ ແຕ່ເກົ່າຫັ້ນ ມີແຕ່ຈົ່ມແຕ່ບໍ່ປ່ຽນ ແມ່ນບໍ່? ເຮົາເອີ້ນ ເຮົາບໍ່ເຂົ້າໃຈ ເຂົາໃຫ້ປ່ຽນໜ້າໃໝ່ ກໍໂກງມາອັນເກົ່າ ປ່ຽນໜ້າໃໝ່. ແຕ່ຄັນບໍ່ຢາກປ່ຽນ ບັດນີ້ໃຫ້ໃສ່ຕາມສູດເຂົາ ກໍຄືຮອງພື້ນ 16-20-0 ເລັ່ງ 16-0-0 ເວລາມັນຖືພາມານ 16-8-8 ຫຼື 18-8-8 ເວລາໝາກມັນຈະຂຶ້ນໃສ່ 15-15 ຄັນໃສ່ແບບນີ້ບໍ່ຕ້ອງປ່ຽນ. ເຂົ້າໃຈຄວາມໝາຍເນາະ? ຄັນເຮົາຕ້ອງປ່ຽນເດ້ ຄັນໃສ່ບໍ່ໄດ້ຕາມວ່າ ມັນມີບັນຫາ. ນີ້ທ່ານ ເຫັນບໍ່? ນີ້ ອຶດໜຶ່ງປຸ໋ຍ 18-8-8 ເຕັມກອງເຮັດ. ຖາມວ່າຄັນມັນເຮັດແລ້ວມັນບໍ່ໄດ້ດີ ເຂົາຊິໄປລົງທຶນໃໝ່ຫຍັງ? ມັນບໍ່ມີໂຮງງານໃດຜະລິດໃຫ້ເຈົ້າກະສອບດຽວເດ້ ແມ່ນບໍ່? ເປີດບໍລິສັດມາ ຈົດກາມາ ຜະລິດສອບດຽວຈັ່ງຊີ້ ບໍ່ມີ. ມັນສັນຍາກັບເຂົາຕ່ຳສຸດ 10 ລົດພວງພຸ້ນໃດ໋. ສະແດງວ່າຄັນມັນໄປບໍ່ໄດ້ ກໍໃຜແດ່ຊິໄປເຮັດ ແລ້ວກໍໃຫ້ເຈົ້າຂອງທຸກ ມັນບໍ່ມີດອກ. ອັນນີ້ເຂົາກໍຄິດໄວ້ເບິດແລ້ວນະ ການຕະຫຼາດນະ. ສະນັ້ນເຮົາຕ້ອງເຂົ້າໃຈຕົວນີ້ ເຫັນບໍ່? ປຸ໋ຍມັນບໍ່ອຶດ ກາມັນເຕັມທີ່ເຕັມແດນ ເຫັນບໍ່? ດຽວນີ້ມີ 0060 ຍົກປູກມັນ. ອັນນີ້ແມ່ນປຸ໋ຍບຳລຸງຫົວມັນ ໃຫ້ຫົວມັນມັນໃຫຍ່ຊີ້ນະ. ສະນັ້ນ 0060 ພໍຕົວນີ້ມັນຂາຍໄດ້ ຕົວນີ້ມັນກໍມາເດ້ ມັນກາບໍ່ຕ້ອງສົນໃຈມັນວ່າຊັ້ນ. ເບິ່ງນີ້ ນີ້ ປຸ໋ຍ ນີ້ ປຸ໋ຍມັນເດີ. ນີ້ ຕົວນີ້ມັນກໍເຮັດເປັນນີ້ເດ້. ເຮົາພັດວ່າ ອ້າຍ ບໍ່ເຄີຍເຫັນກາ ຂອງເຮົາບໍ່ຈັກວ່າຂ້າງໃນກະສອບຄືຫຍັງ. ບັດເກືອເດ້ຊັ້ນ ມີໃຜຈົ່ມບໍ່? ເປັນການີ້ບໍ່ ການີ້ ບໍ່ມີເນາະ. ເຮົາຈັກວ່າໄຂອອກເກືອກໍຄືເຄັມແມ່ນບໍ່? ເຮົາຈັກ ບັດຕົວນີ້ເຮົາບໍ່ຈັກເດ້. ຄັນເຮົາມີຄວາມຮູ້ ເຮົາຊິຈັກວ່າຊື້ຕົວໃດກໍໄດ້ ຄືຂ້າພະເຈົ້າ ຂ້ອຍບໍ່ສົນກາມັນເດ້. ຂ້ອຍສົນແຕ່ວ່າແມ່ນຫຍັງເດ້ນີ້ ຂ້ອຍອ່ານເບິ່ງ ຂ້ອຍຮູ້ລະ ຂ້ອຍກໍເອົາມາລົງໄປໂລດຄືກັນຫັ້ນນະ. ນ້ຳຕານນີ້ແມ່ເອີຍ ຊິກາຫຍັງກໍຢ່າ ນ້ຳຕານແມ່ນບໍ່? ເປັນຫຍັງເຮົາຄືຊື້ເລີຍຊັ້ນເນາະ? ເຮົາຈັກວ່າແມ່ນຫຍັງໃນ ຢູ່ໃນຖົງມັນເນາະບໍ່ເນາະ? ນ້ຳດື່ມນີ້ ມີໃຜແດ່ກິນນ້ຳດື່ມກາຕົວນີ້ຕະຫຼອດຊີວິດ ບໍ່ກິນອັນອື່ນມີບໍ່? ບໍ່ມີເນາະ. ເປັນຫຍັງ? ເຮົາຈັກວ່າອີ່ຫຍັງມີຂ້າງໃນຊື່ໆເດ້ ເຮົາຈັ່ງຊື້. ບັດປຸ໋ຍຫັ້ນ ເຮົາຕ້ອງຈັກວ່າອີ່ຫຍັງຢູ່ໃນຖົງມັນ ຕົວເຮົາຈັ່ງຊື້. ອັນນີ້ເຮົາບໍ່ຈັກ ເຮົາກໍເລີຍວ່າກາຕົວນັ້ນໄຄແດ່ ເຮົາວ່າ. ເຮົາບໍ່ຈັກວ່າໃຊ້ຈັ່ງໃດຊ້ຳ ຈັກແຕ່ວ່າໝູ່ບອກໃຫ້ໃຊ້ ເຮົາກໍໃຊ້ກັນຫັ້ນນະ. ບັດພໍມັນບໍ່ໄດ້ນຳກໍດ່າເຂົາ. ເຂົາບໍ່ໄດ້ຟັງເຮົາດອກເນາະ ວ່າຊັ້ນວ່າ. ອັນນັ້ນເດີ ໃຫ້ເບິ່ງປຸ໋ຍເດີ ນີ້ເອົາຄວາມຮູ້ໄປໃຊ້ຫັ້ນ ແມ່ນບໍ່? ປຸ໋ຍມັນຊິມີຫຼາຍແບບ ແບບນີ້ ກໍຖືກ ມາເບິ່ງຄືຢ່າງມັນຕົ້ນນີ້ ປຸ໋ຍໃສ່ມັນຕົ້ນ ຖ້າເຮົາໃສ່ປຸ໋ຍເຄມີ ກາທີ່ເຈົ້າເຄີຍນີ້ແຫຼະນີ້ ມັນຕ້ອງໃສ່ປຸ໋ຍຢູ່ສີ່ສູດ ນີ້ຄືມັນຕົ້ນ ສູດ 18-46-0 46-0 16-8-8 ແລ້ວກໍ 0060 ໃນສີ່ນີ້ບໍ່ໄດ້ເອົາມາປະສົມກັນບານບາດດຽວ. ເຂົາໃສ່ຢູ່ສີ່ເທື່ອຕໍ່ລອບລະດູໜຶ່ງ. ສະນັ້ນ ຊ່ວງນີ້ໃສ່ຕອນໃດ ປະສົມກັນຕອນໃດ. ບາດນີ້ປະລິມານໃນການໃຊ້ ໜຶ່ງກະສອບ 50 ກິໂລກຣາມນີ້ ຫຼັກສາກົນເບິດໂລກໄວ້ນີ້ ກະສອບໜຶ່ງໃສ່ໄດ້ 1 ໄລ່. 1 ໄລ່ນີ້ຄືເຮັກຕາໜຶ່ງມີ 6 ໄລ່ກັບ 1 ງານ 6 ກະສອບຕໍ່ສູດຕໍ່ເຮັກຕາ. 6 ບາດນີ້ ສີ່ສູດ ຫົກສີ່ 24 ຄັນຈະປູກຕາມສູດມັນ 24 ກະສອບ ຈັ່ງໄດ້ເຮັກຕາໜຶ່ງ. ຄຳຖາມ ໄຫວບໍ່ເຮົາ? ນີ້ຄືສູດມັນຈັ່ງຊັ້ນເດີ ດິນມັນກະໄດ້ ພືດມັນກະໄດ້ ແຕ່ເຮົາພັດບໍ່ໄດ້ຈັກໄປໃສ່ ໜ້າມາແຍ່ໃສ່ກະສອບເບຍ ເພິ່ນວ່າປຸຍ ຖ້າດ່າເຂົາຢ່າງດຽວ ເວລາມັນບໍ່ຂຶ້ນ. ອັນນ່າ ເປັນຈັ່ງຊັ້ນນະ ແບບເຮົາໄປກິນເຝີນີ້ນະ ບັກໃຫຍ່ປຶບ ເຂົາຍັງໃຫ້ໃສ່ນ້ຳສົ້ມນ້ຳຕານເນາະ ຢາກຫວານພັດໃສ່ນ້ຳຕານໜ້ອຍດຽວເນາະ ພັດວ່າ ເອີຍ ນ້ຳຕານມັນບໍ່ຫວານ ດ່າເຈົ້າຂອງນ້ຳຕານ ມັນກະມີນະ ໃສ່ຄືບໍ່ພອງໃສ່ ແມ່ນບໍ່? ປະຢັດ ແປວ່າເຈົ້າຢາກໃຫ້ມັນຫວານ ນັ້ນນະ. ເຫັນບໍ່ ຄົນຄຽດໃຫ້ພໍ່ໃຫ້ແມ່ກິນຢາຄີນິນຕາຍ ເຄີຍເຫັນບໍ່? ຢາຄີນິນກິນເມັດໜຶ່ງສອງເມັດເປັນຢາເດ້ ຄັນກິນເປັນກຳຕາຍ ແມ່ນບໍ່? ແມ່ນແລ້ວ. ບັດມັນຢາກຕາຍ ບາດນີ້ມັນກິນເມັດໜຶ່ງ ມັນກະວ່າໄປໂທດຢາຄີນິນ ກູໄດ້ກິນແລ້ວ ຄີນິນນັ້ນເດ້ ເຮີ້ຍ ເຈັບໆ ບໍ່ຕາຍ ສູນີ້ອ່ອນຮັດ ມັນກິນມັນຕາຍ ມັນກິນກຳໜຶ່ງ ມຶງນີ້ເມັດດຽວ ມັນກະເປັນຢາຕົວນີ້ ຫັ້ນ ຄືກັນແມ່ນບໍ່? ຫຼັກການເໝືອນກັນ ເຮົາບັດເຂົາບອກວ່າວັດຖຸປະສົງບໍ່ໃສ່ຕາມເຂົາວ່າ ມັນກະບໍ່ໄດ້ເດີ ຫຼັກການ. ສະນັ້ນສູດມັນແບບນີ້ ເຫັນບໍ່? ສູດມັນຈັ່ງຊີ້ເດີ ເບິ່ງບາດນີ້ ນີ້ໆ ສີ່ສູດນີ້ແຫຼະ ມາເບິ່ງວິທີໃສ່ເດີ ມັນຕົ້ນເດີ ຄັນຈະເອົາປຸຍພວກນີ້ນີ້ແຫຼະໄປໃສ່ນະ ໃສ່ຕາມນີ້ ນີ້ ຟັງ ສຳປະຫຼັງຫົວໃຫຍ່ ເປີເຊັນແປ້ງສູງ ຕ້ອງບຳລຸງດ້ວຍປຸຍຕຣາກະຕ່າຍ. ເຕຣີຍມແປງປູກ ເພີ່ມອິນຊີວັດຖຸໃນດິນ ແນະນຳໃຊ້ປຸຍຄອກ ເພື່ອໃຫ້ດິນອຸ້ມນ້ຳໄດ້ດີຂຶ້ນ. ໃສ່ປຸຍຮອງພື້ນ ແນະນຳໃຊ້ປຸຍຕຣາກະຕ່າຍສູດ 15-15-15 ຫຼື ປຸຍຕຣາກະຕ່າຍສູດ 16-8-8 ເພື່ອໃຫ້ດິນສົມບູນ. ຈາກນັ້ນຈຶ່ງທຳການປັກທ່ອນພັນ. ສຳລັບການບຳລຸງມັນສຳປະຫຼັງອາຍຸ 35 ເຖິງ 40 ວັນ ແນະນຳໃສ່ປຸຍຕຣາກະຕ່າຍສູດ 15-15-15 ຫຼື ປຸຍຕຣາກະຕ່າຍສູດ 16-8-8 ປະສົມກັບປຸຍຕຣາກະຕ່າຍສູດ 46-00 ຊ່ວຍບຳລຸງໃຫ້ຕົ້ນມັນສຳປະຫຼັງຈະເລີນເຕີບໂຕເລັວ, ລຳຕົ້ນແຂງແຮງ, ມີຄວາມສົມບູນ. ບຳລຸງໄລຍະລະເບີດຫົວມັນອາຍຸ 70 ເຖິງ 90 ວັນ ເປັນຊ່ວງສຳຄັນມາກ ເນື່ອງຈາກມັນສຳປະຫຼັງຈະເລີ່ມລົງຫົວ, ສະສົມແປ້ງ. ແນະນຳບຳລຸງດ້ວຍປຸຍຕຣາກະຕ່າຍສູດ 15-15-15 ຫຼື ປຸຍຕຣາກະຕ່າຍສູດ 16-8-8 ປະສົມກັບປຸຍຕຣາກະຕ່າຍສູດ 00-60 ຊ່ວຍໃຫ້ມັນສຳປະຫຼັງລົງຫົວໄດ້ດີ, ຫົວໃຫຍ່ໄດ້ນ້ຳໜັກ, ເປີເຊັນແປ້ງສູງ, ຂາຍໄດ້ລາຄາ. ມັນສຳປະຫຼັງຫົວໃຫຍ່ ເປີເຊັນແປ້ງສູງ ຕ້ອງປຸຍຕຣາກະຕ່າຍ ປຸຍອັນດັບໜຶ່ງໃນໃຈພີ່ນ້ອງຊາວໄຮ່ ຊົວເດະ ໆ. ນີ້ເຫັນບໍ່ ວິທີໃສ່ເຂົາ ເຂົາຈະບໍ່ໄດ້ໃສ່ຄືເຮົາຄິດວ່າ ມັນຈະຊື້ຕົວໃດກະໄດ້ ບໍ່ແມ່ນໃດ ມັນຈະມີສູດມັນກ່ອນ ຄັນຊັ້ນເຈົ້າກະຫວ່ານປຸຍຖິ້ມເດີ. ສະນັ້ນ ວິທີໃສ່ປຸຍເຄມີນີ້ກັບມັນຊິເຂົາໃສ່ຈັ່ງໃດ? ປຸຍເມັດ ຢ່າລືມວ່າ ຄັນເຮົາຊິໃສ່ມັນຕົ້ນ ເຮົາໄປຫວ່ານຄືນາບໍ່ໄດ້ເດີ. ຄັນຫວ່ານຄືນາ ໃຫ້ແມ່ນປຸຍເຫີຍນີ້ເບິດເລີຍ. ແຕ່ເຮົາສ່ວນຫຼາຍເປັນຫຍັງຈັ່ງມັກໃສ່ປຸຍເມັດກັບມັນ? ເຮົາຄິດເອົາເອງວ່າມັນງ່າຍເນາະ ຫວ່ານແລ້ວກະແລ້ວ ເຮົາວ່າ. ແຕ່ຄັນນານີ້ແມ່ນຫວ່ານປຶບ ມັນມີນ້ຳເດ້ ອາໄສນ້ຳນີ້ລະລາຍມັນ. ແຕ່ຄັນສວນຈັ່ງຊີ້ນີ້ບໍ່ໄດ້ ຈະຕ້ອງຂຸດອ້ອມ ຈັ່ງເອົາໃສ່ ຂຸດອ້ອມມັນລະໃສ່ປຸຍລະຖົງຫັ້ນນະ ຂຸດອ້ອມ ມັນຈະກິນ. ເຈົ້າໄປຫວ່ານຖິ້ມ ມັນແດດມາ ມັນຂຶ້ນເທິງຟ້າ ບັດນີ້ມັນລະເຫີຍ. ເຂົາວ່າຊື້ປຸຍຫວ່ານຖິ້ມຊື່ໆ ກະແມ່ນນະ ຊື້ປຸຍເນາະ ກະຫວ່ານຖິ້ມເນາະ ຫວ່ານລົງດິນເນາະ ຫວ່ານແກ່ງໄປເລີຍເນາະ ກະແກ່ງຖິ້ມໝົດແຫຼະ ບໍ່ເຫັນໄດ້ຫຍັງ. ເຮົາໃສ່ຜິດວິທີເດີ. ສະນັ້ນ ເບິ່ງວິທີໃສ່ປຸຍເດີ ບອກວິທີໃສ່ປຸຍ. ບັດນີ້ຄືຈັ່ງປຸຍເກົ່າກະເສດນາໂນນີ້ ເຮົາເຮັດມາ ເຮົາບໍ່ໃຫ້ໄປໃສ່ແນວນີ້. ບ່ອນໃດທີ່ແບບວ່າຄັນມັນຕົ້ນ ບ່ອນໃດມັນເຄີຍເນົ່າປີກາຍ ຈັ່ງເອົາໄປໃສ່ດິນປີນີ້ ແລ້ວມັນຊິບໍ່ເນົ່າ. ເຮົາແກ້ຕົວນີ້ເອົາເດີ ເຮົາບໍ່ໄປແຂ່ງກັບເຂົາ. ແຕ່ຄັນຢາກໃຫ້ມັນຊັດເປັນຫຍັງ ມັນເປັນຊີ້ ກະຄືມັນຕົ້ນ ໃຫ້ເຂົ້າໃຈຊີ້ເດີ ມັນຕົ້ນມັນເປັນພືດທີ່ເຮົາປູກເອົາຫົວມັນຕິເນາະ ມັນຕົ້ນປູກເອົາຫົວເນາະ. ສະນັ້ນປູກເອົາຫົວໃຫ້ເຂົ້າໃຈວ່າເຮົາຕ້ອງການຫົວ ເຮົາບໍ່ໄດ້ຕ້ອງການອັນໃໝ່. ສະນັ້ນມັນຕົ້ນນີ້ມັນກິນອາຫານທັງໃບກັບທັງລຳຕົ້ນ ມັນບໍ່ກິນອາຫານທັງຮາກ. ທັງຮາກມັນກິນແຕ່ເດືອນທຳອິດເທົ່ານັ້ນ ເພາະວ່າເດືອນທີສອງມັນເລີ່ມເປັນຫົວ. ພໍເປັນຫົວປຶບແລ້ວມັນອາໄສທັງໃບດູດອາຫານກັບທັງລຳຕົ້ນເທົ່ານັ້ນ ເພື່ອໄລ່ອາຫານລົງຫົວໃຫ້ຫົວມັນໃຫຍ່. ເຫັນບໍ່ ເປັນຫຍັງພືດພວກນີ້ ມັນຕົ້ນມັນຈັ່ງທົນແດດ ທົນຝົນ ທົນທຸກຢ່າງ ກໍເພາະວ່າມັນກິນອາຫານທາງອາກາດ ມັນບໍ່ກິນທາງດິນ. ຄັນກິນທາງດິນ ມັນກໍບໍ່ມີອາຫານເນາະ ເຮົາປູກແລ້ງໆເນາະ ມັນບໍ່ມີ ກໍມີເດ້ ແລ້ງເຄິ່ງໆຍັງມີ ມັນຮ້ອນ ມັນນັ້ນ. ສະນັ້ນທຸກທ່ານ ຄັນຢາກປູກພວກນີ້ ຄັນໃຫ້ອາຫານທາງນີ້ ໃຫ້ໃສ່ເດືອນທີໜຶ່ງເທົ່ານັ້ນ ໃສ່ອາຫານທາງດິນ. ເກີນນັ້ນມັນບໍ່ກິນອາຫານທາງດິນເດີ ມີແຕ່ຫຍ້າມັນຊິກິນແທນ. ຫຼັກການມັນ. ສະນັ້ນວິທີຕົວນີ້ມັນກິນອາຫານທາງອາກາດ. ສະນັ້ນເບິ່ງໃບມັນໜາໆ ລຳຕົ້ນເປັນຂອບ ເປັນຂອບ ເປັນຂອບ ນີ້ ຂອບທຸກຂອບກິນອາຫານເບິດ. ບັດນີ້ວິທີການໃຊ້ພວກນີ້ ເອົາປຸຍນ້ຳດີກ່ອນເດີ ເພາະວ່າຄັນເຮົາຊິໄປໂຮຍປຸຍໄປແຕ່ລະນັ້ນ ຂຸດອ້ອມ ຂຸດອ້ອມບໍ່ໄຫວດອກ. ເຮົາເອົາປຸຍນ້ຳຊື້ກະຖັງໜຶ່ງ ແລ້ວເອົາໄປພົ່ນດີກ່ອນ ໄວ. ແລ້ວກໍ 4-5 ມື້ແຕກເລີຍ ເຫັນຜົນ. ພວກນີ້ຄັນມັນຕົ້ນໄດ໋ ປະຢັດພ້ອມ. ຄືຢ່າງສູດມັນຕົ້ນເຮົານີ້ ຊິບອກວິທີນີ້ ເອົາໂຕນີ້ຫົວເຊື້ອປຸຍເຮົານີ້ໄປແຊ່ 5 ຊີຊີຕໍ່ນ້ຳ 100 ລິດນະ ນ້ຳຟຸຍໜຶ່ງນະ ແຊ່ 30 ນາທີ ເຮົາກໍເອົາໄປປູກ ແລ້ວມັນຊິເຮັດໃຫ້ຮາກຂອງມັນຕົ້ນນີ້ແຕກຫຼາຍ. 30 ນາທີພໍ ແລ້ວເອົາໄປປູກ ປູກ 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 ແລ້ວມັນຊິຕ້ານທານ ເພາະວ່າຮາກໃນຕອນນີ້ ໝາຍວ່າມັນເປັນຫົວອະນາຄົດເດ້ ມັນຈະເປັນຫົວ ເຫັນບໍ່ ອະນາຄົດ. ແລ້ວເວລາມັນແຊ່ແລ້ວ ມັນຊິປ້ອງກັນ ເໝືອນກັບເປັນວັກຊີນປ້ອງກັນໂລກຫັ້ນນະ ບໍ່ໃຫ້ມັນເປັນພວກໃບເຫຼືອງ ບໍ່ໃຫ້ມັນເປັນພະຍາດເຊື້ອລາເຂົ້າ. ນີ້ ໂຕນີ້ນີ້ມັນຊິຊ່ອຍໄດ້ ປ້ອງກັນໄດ້. ຫຼັງຈາກເຮົາແຊ່ປູກໄປແລ້ວ ບາດນີ້ ຫຼັງຈາກທີ່ປູກລົງດິນໄດ້ 1 ເດືອນ 1 ເດືອນ ແລ້ວໃບມັນເລີ່ມເປັນຈັ່ງຊີ້ນະ ເອົາຕົວເກົ່າຫັ້ນແຫຼະໄປພົ່ນ 5 ຊີຊີຕໍ່ນ້ຳເປ້ໜຶ່ງຄືກັນ. ປະຢັດໂຕນີ້ ປະຢັດເດີ. ໂຕນີ້ໃຊ້ລະດູໜຶ່ງ ໂຕນີ້ໃຊ້ໄດ້ສາມເທື່ອ ສາມເທື່ອ ໝາຍວ່າໂຕນີ້ຄັນສີດແຕ່ມັນຢ່າງດຽວປືດເລີຍ ມັນໄດ້ຢູ່ 8 ເຮັກຕາ ອັນດຽວນີ້. ແຕ່ຄັນເຮົາໃສ່ ສີດກັບໄປກັບມາ ຄືເຮົາສີດສາມເທື່ອນະ ທີ່ເຮົາໃສ່ມັນນະ ໝາຍວ່າໄດ້ 2 ເຮັກຕາຕໍ່ໜຶ່ງອັນ 2 ເຮັກຕາ. ໂຕນີ້ນີ້ແຊ່ນ້ຳ ແລ້ວກໍພົ່ນ 1 ເດືອນພົ່ນເນາະ. ນີ້ມັນສູດເພິ່ນຈັ່ງຊີ້ ຄູ່ກັບໂຕນີ້ ໂຕນີ້ເຮົາຂາຍໂຕນີ້ ໂຕນີ້ເຮົາແຖມ ໂຕນີ້ເຮົາແຖມ. ໂຕນີ້ສູດມັນຕົ້ນກໍໄດ້ ມັນຕົ້ນເຂົ້າເດ້ ມັນໂຕນີ້ເນາະ. ສີດໂຕນີ້ເດືອນທີ 3 ມັນຈັ່ງໃສ່ຄູ່ກັນ ເພາະມັນ ໂຕນີ້ມັນເລັ່ງຫົວ ເລັ່ງຜົນຢ່າງດຽວເລີຍ. ຄູ່ນີ້ຄັນສີດສາມເທື່ອ ໄດ້ 2 ເຮັກຕາຊີ້ຊະ ເຮັກຕາໜຶ່ງກໍໃຫຍ່ເຕີບເນາະ 2 ເຮັກຕາ. ໂຕນີ້ຄຸນໃສ່ປຸຍນ້ຳ ຖ້າເປັນຕົ້ນມັນຊິຊັດດີກວ່າ. ຖ້າວ່າເຮົາຊິໃສ່ປຸຍເມັດ ໃສ່ແຕ່ບ່ອນວ່າປີກາຍເຂດເວິງນີ້ ມັນເຄີຍເນົ່າ ແລ້ວເອົາໄປໃສ່ແຕ່ເຂດເວິງນັ້ນພໍ ປຸຍເມັດນະ ມັນຊິເຮັດໃຫ້ບໍ່ເນົ່າເດີ ໂຕນີ້ເດີ. ດອກອັນນັ້ນນະ ຍອດກະຖອດໄວ້ ໃບກະຖອດໄວ້. ນີ້ 2 ເດືອນມັນຊິເລີ່ມໄລ່ລົງມາໄດ້ລະ. ແລ້ວພວກ ມັນຈະປ້ອງກັນພວກໂລກພວກນີ້ໄດ້ ໂລກໃບຫຍິກໃບງໍ. ເຮົາລົງທຶນກັບມັນ ມັນກະໃຫ້ຜົນຜະລິດເຮົາ. ນີ້ໂຕນີ້ເນາະ ປ້ອງກັນບໍ່ໃຫ້ເກີດພວກນີ້ໄດ້ ກູ້ຊີບໄດ້. ອັນນີ້ຄືສູດມັນຕົ້ນທ່ານ ເພາະເຮົາຈະເນັ້ນປະຢັດ ບໍ່ຕ້ອງໄປໃສ່ສູດເຄມີຫຼາຍປານນັ້ນ ບໍ່ຈຳເປັນ. ເຮົາໃສ່ໄປສ່ຳນີ້ ໄດ້ຜົນຜະລິດເທົ່າກັບເຄມີເຮັກຕາລະ 24 ກະສອບ. 24 ກະສອບ ຈະເບິ່ງປຸຍເຄມີລາຄາເທົ່າໃດ ຈະຄູນເບິ່ງ ແມ່ນບໍ່? ຈັ່ງໄດ້ອາຫານມັນ ໂຕນີ້ອັນດຽວເທົ່າກັບ 24 ກະສອບ. ຄວາມໝາຍຫັ້ນນະ ແຊ່ແລ້ວກະສີດແມ່ ແຊ່ແລ້ວກະສີດ. ທຳອິດນີ້ແຊ່ກ່ອນ ຕອນນີ້ເອົາໄປແຊ່ເພື່ອກະຕຸ້ນຮາກ ແລ້ວກະເຄືອບ ເອີ້ນວ່າລະບົບມັນຈະໄປເຄືອບ ແລ້ວປ້ອງກັນໂລກພະຍາດຕ່າງໆທີ່ຈະເຂົ້າຮາກພືດນະ ເຫັນບໍ່? ຄືບ້ານເຂົານີ້ ປະເທດໄທເຂົາລົງທຶນຫຼາຍເດ້ ເຂົາປູກພວກນີ້ ໃສ່ລະບົບທໍ່ຊື່ໆ ເສັ້ນໜຶ່ງມັນແພງກວ່າປຸຍໂຕນີ້ ເຂົາກໍຍັງເຮັດ. ຍ້ອນຫຍັງ? ຍ້ອນເຂົາຫາເງິນນຳມັນເນາະ. ເບິ່ງແມ່ ທໍ່ເສັ້ນໜຶ່ງຊ້ຳສຸດນີ້ມັນແພງກວ່າປຸຍນີ້ອີກເດ້. ເອົາງ່າຍໆຊະ ເຂົາເຮັດແລ້ວນະ ເບິ່ງແມ່ ພຸ້ນ ເອົາລະບົບນ້ຳຢອກນ້ຳຢົດ ເຂົາເຮັດກັບມັນນີ້ເນາະ ມັນກໍຫາເງິນກັບມັນ ປູກມັນຕົ້ນກັບມັນແບບນີ້. ລະບົບຖັງ ຖັງນີ້ກໍແພງກວ່າປຸຍເຮົາອີກ ເອົາຊີ້ຊະ. ເຂົາກໍຍັງເຮັດ ໂຕນີ້ເຮັດບໍ່ເວົ້າ ໂຕນີ້ເຮັດບໍ່ເວົ້າ ມັນແພງກວ່າປຸຍເຮົາເປັນໂຕນຕິວ່າ ເວົ້າຖືວ່ານະ ເຂົາກໍຍັງເຮັດເລີຍຊະ. ກໍຍ້ອນວ່າເຂົາສ້າງກັບມັນ ລົງທຶນກັບມັນ ເຮັດກັບມັນຈິງໆ ມັນກໍເກີດຜົນຜະລິດ. ພືດມັນຕ້ອງກິນອາຫານເນາະ ໂຕນີ້ມັນຄົບ ມີອາຫານ 17 ຊະນິດໃຫ້ກັບພືດໄດ້ສົມບູນແບບເລີຍ. ອັນນີ້ຄືເວົ້າເຖິງວິທີປູກມັນຕົ້ນທຸກທ່ານ. ຖ້າເຮົາໃສ່ປຸຍເຄມີ ຈະເບິ່ງເດີ ວິທີໃຊ້ເຂົານີ້ ໜຶ່ງນີ້ ມັນຈະເປັນຊ່ວງໃນການໃຊ້ ຕອນຊ່ວງປຸຍເດືອນທຳອິດ ເຂົາຕ້ອງໃສ່ສອງກະສອບຄູ່ກັນ. ອັນນີ້ສູດຄົນລະສູດ ມັນໄດ້ 90 ວັນໃສ່ອີກຄູ່ກັນອີກເດ້ນະ ມັນໄດ້ 3 ເດືອນກໍອີກຄູ່ກັນອີກເດ້ ເຫັນບໍ່? ມັນມີໃສ່ປຸຍຢູ່ສີ່ສູດຈັ່ງວ່າ ແຕ່ມັນຈະມາແບ່ງກັນເຮັດ ເຮັດຈັ່ງໃດຊາມັນຊິໃຫຍ່ເກັບຜົນ. ນີ້ຄືສູດມັນ ເຂົາຈະເວົ້າຕາມສູດມັນ ບໍ່ໄດ້ເວົ້າຕາມເຮົາຄິດເດ້. ຄັນເຮົາຄິດເອງ ສະແດງວ່າມັນກໍບໍ່ມີສົ່ງເສີມກະສິກຳແລ້ວ ເຮົາກໍສົ່ງເສີມກັນເອງເນາະ ຄັນນັ້ນນະ. ອັນນີ້ກໍຄືວ່າ ເຮົາເອົາສູດມັນເວົ້າໃຫ້ຟັງວ່າ ເຮົານີ້ເຮັດປຸຍມາຂາຍ ນຳສະເໜີ ເຮັດຈັ່ງໃດມັນຊິປະຢັດປຸຍ ຈາກເຮົາຕ້ອງໃຊ້ເຄມີ ເພາະເຮົາບໍ່ໄດ້ຜະລິດເອງ ເຮົາຊື້ຢູ່ແລ້ວ ເປືອງເຮົາເອງ. ຢາກໄດ້ຕາມແບບເຂົາ ແຕ່ເຮົາພັດເປືອງ ເຮົາຢາກໄດ້ຕາມແບບນັ້ນແຫຼະ ແຕ່ວ່າຢາກປະຢັດລົງ ກໍເລີຍເຮັດປຸຍແບບນີ້ມາ ແລ້ວກິນໄວກວ່າ. ເອົາຊີ້ຊະ ຄັນຊິເອົາປຸຍເມັດໄປໃສ່ກັບມັນ ໃຫ້ໃສ່ສະເພາະບ່ອນມັນເນົ່າ ຄັນບໍ່ເນົ່າກໍບໍ່ຕ້ອງໃສ່ມັນ ບໍ່ຕ້ອງຊື້ ເອົາຕົວນີ້ຢ່າງດຽວນະ ສູດມັນຕົ້ນ. ໂອເຄເນາະ ເຂົ້າໃຈປະມານນີ້ເນາະ. ເບິ່ງກັນນີ້ ນີ້ຄືສອງຕາຍາຍຜູ້ນີ້ກໍຄື ມັນຫົວມັນເຄີຍເນົ່າ ຈາກເຂົາເຄີຍຂາຍໄດ້ຕັ້ງເປັນ 100 200 ລ້ານ ມັນເນົ່າ 70 ເປີເຊັນ. ອັນນີ້ແກ້ໃໝ່ ແກ້ໃໝ່ ອັນນີ້ເຂດເລົ່າງາມນະ ເຂດເລົ່າງາມ ແກ້ໃໝ່ກໍຈັ່ງວ່າໄດ້ຮອດມື້ນີ້ແຫຼະ ແບບນັ້ນ. ນີ້ຄືແຖວເຂດລ່ອງນ້ຳເນາະ. ນີ້ທ່ານ ເຫັນບໍ່ ເຂົາໃຊ້ຜ່ານມາ. ອັນນີ້ຄືສູດມັນຕົ້ນ ບ້ານເຮົາປູກມັນຢູ່ບໍ່? ປູກຢູ່ເນາະ. ປູກຢູ່ນີ້ ນີ້ເຫັນບໍ່? ອັນນີ້ມັນຈະສ້ອມເດີ ໂຕນີ້ມັນຈະສ້ອມແກ້ບັນຫາເລື່ອງນີ້ນະ ທີ່ມັນມາເຮງມາຮາງ. ໂຕນີ້ມັນຈະຟື້ນຄືນວ່າຊັ້ນຊະ ມັນຈະຟື້ນຕົ້ນໄມ້ໄດ້. ບໍ່ແມ່ນຕາຍແລ້ວຟື້ນໄດ້ ແປວ່າໂຕມັນງອມຊິຕາຍນະ. ນີ້ທ່ານ ນີ້ ສີດກັບປັບຝອຍມັນຊື່ໆ ພໍ ແລ້ວກໍຍ່າງຜ່ານເອົາ ບໍ່ຕ້ອງໄປຈິດໆ ມັນ ເພາະມັນດູດກິນເອງມັນ. ລັດສະໝີ 50 ຊັງຕີແມັດນີ້ນະ ມັນຊິດູດກິນຂອງມັນເອງ. ຊັ້ນເຮົາຍ່າງໄປເລີຍໂລດ ສີດນີ້ນະ ແຕ່ເອົາຝອຍໄປຊີ້ນະ ແລ້ວມັນກິນເອງມັນ ມັນກິນທັງລຳຕົ້ນກັບທັງໃບ. ມັນຕົ້ນມັນຕ້ອງກິນແບບນັ້ນ. ທັງຮາກ ບ່ອນໃດເຄີຍເນົ່າຈັ່ງໃສ່ ວ່າຊັ້ນຊະ. ອັນນີ້ຄືວ່າເຖິງມັນຕົ້ນແມ່ນບໍ່? ສູດມັນຕົ້ນ ເຂົາໃສ່ກັນຊິ ມາເບິ່ງສູດນາເຂົ້າບັດນີ້ເດີ. ສູດນາເຂົ້ານີ້ ຖ້າເຮົາໃສ່ປຸ໋ຍເຄມີ ທ່ານເບິ່ງປຸ໋ຍເຄມີເດີ. ປຸ໋ຍເຄມີນີ້ເຮົາຊື້ໃສ່ຢູ່ແລ້ວ ເອົາແບບເຕັມສູດເດີ ບໍ່ເວົ້າແຕ່ເຮົາຊື້ກັນເອງນີ້ ອັນນັ້ນມັນບໍ່ແມ່ນສູດເດ້. ເຮົາໃສ່ຕາມຄວາມເຄີຍຊິນຊື່ໆ ເຮົາຈະບໍ່ເວົ້າແບບນັ້ນເນາະ ເຮົາຊິເວົ້າແບບສູດມັນ ສູດຂອງເຂົາ ຈັ່ງເທົ່າຂອງເຮົາໄດ້ຈັ່ງໃດ. ເບິ່ງໂຕນີ້ທ່ານ ນີ້ ຕົວຢ່າງຄືສູດນາເຂົ້າ ບ້ານເຂົາໃສ່ສູດເຕັມມັນໄປຊີ້ ຮອງພື້ນ 16-20 ເລັ່ງ 46.0 ຖືພາມາດ 16.8 ຫຼື 18.88 ແຕ່ເວລາມັນຖອກເນາະ ຢາກໃຫ້ນ້ຳໜັກມັນດີ ຢາກໃຫ້ເມັດມັນໃຫຍ່ ມັນງາມ ມັນມີນ້ຳໜັກດີ ແມ່ນ 15 15 15. ອັນນີ້ສູດຈິງມັນ. ເບິ່ງກາກະຕ່າຍເພິ່ນສອນເດີ. ອັນນີ້ຄື ໄຫວ້ຟັງອັນນີ້ ເຂົ້າໃນດິນຊາຍກັບປຸ໋ຍຕຣາກະຕ່າຍ ຕົ້ນເຂົ້າສົມບູນ ລວງໃຫຍ່ ໄດ້ຜົນຜະລິດດີ ມາຊັວร์. ພື້ນທີ່ນາດິນຊາຍຈະມີຢູ່ທາງພາກເໜືອ ແລະ ພາກອີສານ ດິນຈະມີທາດອາຫານທີ່ຕ່ຳ ເພື່ອໃຫ້ຕົ້ນເຂົ້າສົມບູນ ປຸ໋ຍຕຣາກະຕ່າຍ ຂໍແນະນຳດັ່ງນີ້ຄັບ. ຖ້າໄລຍະແຕກກອ ຕ້ອງເລັ່ງບຳລຸງ ເພີ່ມຄວາມສົມບູນ ເພື່ອໃຫ້ຕົ້ນເຂົ້າແຕກກອດີ. ແນະນຳໃສ່ປຸ໋ຍຢູເຣຍຕຣາກະຕ່າຍ ສູດ 46-00 ຜະສົມກັບປຸ໋ຍຕຣາກະຕ່າຍ ສູດ 16-16-8 ຫຼື ປຸ໋ຍຕຣາກະຕ່າຍ ສູດ 16-8-8 ຊ່ວຍໃຫ້ຕົ້ນເຂົ້າໂຕໄວ ຕົ້ນສົມບູນ ເຂົ້າຈະແຕກກອດີ. ເຂົ້າໄລຍະຕັ້ງທ້ອງຕ້ອງດູແລຢ່າງດີ ເພາະຕົ້ນເຂົ້າຕ້ອງການການບຳລຸງ ເພື່ອຜະສົມເກສອນໄດ້ດີ ເມລັດເຂົ້າເຕັມທ້ອງ. ເລືອກໃຊ້ປຸ໋ຍຕຣາກະຕ່າຍ ສູດ 16-16-8 ຫຼື ປຸ໋ຍຕຣາກະຕ່າຍ ສູດ 16-8-8 ບຳລຸງໃຫ້ໃບຂຽວທົນ ຂຽວນານ ຕົ້ນແຂງແຮງ. ເຂົ້າໄລຍະອອກດອກຮັບລວງ ເນັ້ນບຳລຸງເພີ່ມນ້ຳໜັກໃຫ້ເມລັດເຕັງ ໄດ້ລວງໃຫຍ່. ແນະນຳໃສ່ປຸ໋ຍຕຣາກະຕ່າຍ ສູດ 15-15-15 ກະຕ່າຍດຳ ເພື່ອບຳລຸງເມລັດເຂົ້າໃນຊ່ວງສ້າງນ້ຳນົມ ສ້າງແປ້ງ ໃຫ້ເຂົ້າລວງໃຫຍ່ ເມລັດສວຍ. ປູກເຂົ້າໃນດິນຊາຍ ຕົ້ນເຂົ້າສົມບູນ ລວງໃຫຍ່ ໄດ້ປະລິມານເຂົ້າເຍີະ ຕ້ອງປຸ໋ຍຕຣາກະຕ່າຍ ປຸ໋ຍອັນດັບໜຶ່ງໃນໃຈ ຊັວເດະໆ. ອັນນີ້ແມ່ນສູດນາເຂົ້າ. ຖ້າເປັນນາຊາຍແມ່ນ 16-16-8 ກ່ອນເນາະ ຈັ່ງ 46-0 ພວກນີ້ນະ. ຖ້າເປັນນາທີ່ເຮົາປົກກະຕິບໍ່ແມ່ນນາຊາຍ ກໍແມ່ນ 16-20 ແທນຊື່ໆ. ສະນັ້ນກົດຂອງມັນກໍຄືກັນ ເຄມີ ໜຶ່ງກະສອບຕໍ່ 1 ໄຮ່ ເຮັກຕາໜຶ່ງກໍຕ້ອງໃສ່ຢູ່ຫົກກະສອບ. ບັດນີ້ສູດມັນຊ້ຳຊະນະແລ້ວ ສີ່ສູດ 6-4-24 ຄືສູດຈິງມັນ. ບັດເຮົາໃສ່ຄູ່ມື້ມັນບໍ່ແມ່ນແນວນັ້ນແມ່ນບໍ່? ແລ້ວກໍອັນໜຶ່ງເຮົາໃສ່ບໍ່ຖືກເຕັມມັນບໍ່ທັນພໍ. ສອງ ໄລຍະໃນການໃສ່ມັນເຮົາກໍບໍ່ໄດ້ໃສ່ຕາມນັ້ນ. ໜຶ່ງ ບ້ານເຂົາໃສ່ຕອນແຕກກໍຕັ້ງທ້ອງຮັບຮວງ. ບ້ານເຮົາແມ່ນຮອງພື້ນແຕກກໍແລ້ວກໍຕັ້ງທ້ອງຫຼັກມັນ. ແຕ່ບ້ານເຮົາກໍບໍ່ໃສ່ອີກເນາະ. ຮອງພື້ນກັບເລັ່ງຈົບແມ່ນບໍ່ພໍ່? ຫັ້ນ ເຮົາຫັ້ນ ແລ້ວເຮົາພັດຢາກໄດ້ຄືເຂົາວ່ານະ ມີແຕ່ດິນມັນຖອຍ ທຸກ 3 ປີດິນມັນຖອຍລົງເດີ. ທຸກ 3 ປີດິນ ເປັນຫຍັງຄູ່ມື້ນີ້ ແຕ່ກ່ອນມັນຊິມີບໍ່ ເມືອງເຮົາເຂົ້າແດງທີ່ບໍ່ມີແຕ່ກ່ອນເນາະ. ດຽວນີ້ແດງເນາະ. ເປັນຫຍັງມັນຄືແດງ? ບໍ່ທັນໄດ້ກ່ຽວຊະໃດ ບໍ່ທັນຖອກແດງກ່ອນແມ່ນບໍ່? ສຸກກ່ອນແລ້ວ ໃບສຸກບໍ່ມີໝາກມັນ. ປີກາຍນີ້ແມ່ນເບິດເທື່ອນີ້ແມ່ນບໍ່? ແມ່ນ. ເພາະຂ້າພະເຈົ້າແລ່ນແຖວນີ້ເບິດປີ ປີກາຍນີ້. ພຸ້ນໄປບ້ານ ໄປບ້ານ ໄປເບິ່ງເດ້ ໄປເບິ່ງສຳຫຼວດ ສຳຫຼວດ ສຳຫຼວດຫັ້ນນະ. ນີ້ ຮຽກວ່າເຮົາບໍ່ໄດ້ເຮັດຕາມເດ້ ແຕ່ກ່ອນກໍບໍ່ມີແມ່ນບໍ່? ມັນມີເພາະອີ່ຫຍັງ? ຈາກທີ່ເຮົາໃສ່ປຸ໋ຍ ພໍໄດ້ວ່າດິນເສຍມາສະສົມມາໄດ້ 30 ກວ່າປີ ມັນມີຢູ່ໃນຫັ້ນໃນດິນ ເວລາອາຫານໄປ ມັນເບິດອາຫານວ່າຊັ້ນຊະ ມັນມີເຫຼືອແຕ່ເຄມີທີ່ເປັນໄນເຕຣດໃຫ້ກັບເພ້ຍ ເພ້ຍມັນກໍລົງງ່າຍ. ເຮົາພັດຈົ່ມຢ່າງດຽວ ບໍ່ແກ້ບໍ່ຈົບ ບັດສຸດທ້າຍມາກໍບໍ່ໂມ້ ມັນນີ້ກະຢ່າ ມັນກໍຕາມມັນໄດ້ ເຮັດຈັ່ງຊັ້ນ. ເຂົາວ່າ ເອີຍ ແມ່ນໆ ກໍເລື່ອງຂອງເຮົາແຫຼະ ມັນກໍເປັນຊັ້ນແຫຼະ ເຮົາກໍເວົ້າຕໍ່ໄປນະ. ສະນັ້ນ ຄັນຊິເຮັດນາ ເຮົາຕ້ອງຕຽມສູດຢູ່ສີ່ສູດ 16-20 16-0 00-60 15-15. ບັດນີ້ ໂຕນີ້ລົງປຶບປັບບໍ່ໄດ້ ແຕ່ວ່າແມ່ນເດ້ ແຕ່ວ່າເຈົ້າຊິບໍ່ໄດ້ດິນ ດິນມັນມີບັນຫາ ກໍຢ່າມັນ ຢ່າມັນ ໄລຍະຕໍ່ໄປເຈົ້າກໍມີບັນຫາຄືເກົ່າ. ວິທີເດີ ຖ້າຢາກໃຫ້ມັນແຈບ ຢ່າເວົ້າກັນຕົງໆເລີຍ ແຈບໃຈເລີຍ ຈະເອົາປຸ໋ຍເຮົານີ້ໄປໃສ່ ແຕ່ຢ່າໃສ່ແຕ່ປຸ໋ຍເຮົາ ຈະເອົາໂຕນີ້ປະສົມນຳ 1 ຕໍ່ 5. ບໍ່ຕ້ອງຕັດກາມາໃສ່ເດີ ກາມັນບໍ່ມີຜົນເດີ ເອົາໃນເມັດມັນໃສ່ ເພາະວ່າທາດອາຫານໃນຫັ້ນ ເອີ້ນວ່າທາດອາຫານໃນນີ້ ຄືຢ່າງເຈົ້າມາ 46 ນີ້ ມັນດຶງໄວ້ ຈະເອົາໂຕນີ້ນີ້ 5 ໂລຂອງເຮົາ 1 ໂລຂອງເຮົາ 5 ໂລ ຖ້າເປັນສອບເຂົາ ໜຶ່ງສອບເຮົາ ຫ້າສອບນະ ສາມາດປະສົມໃສ່ໄດ້ ບໍ່ເປັນຫຍັງ ເພາະວ່າຂອງເຮົາມັນບໍ່ສາມາດໃສ່ຕົວນີ້ຫຼາຍ. ເປັນຫຍັງໃສ່ຫຼາຍບໍ່ໄດ້? ຄັນໃສ່ຫຼາຍປຶບ ມັນຈະກາຍເປັນປຸຍເຄມີທັນທີ. ເຂົ້າໃຈບໍ່? ກ່ອນຊິຜະລິດມັນມີກົດໝາຍຄວບຄຸມເດ້ ຄວບຄຸມທາດອາຫານ ຄວບຄຸມທາດຕ່າງໆ. ຄັນອາຫານຫຼັກນີ້ຫຼາຍ ຄັນເລກ 15 ຈຸດນີ້ຫຼາຍນີ້ ມັນຈະກາຍເປັນເຄມີທັນທີ. ບັດຄັນເຄມີປຶບ ຊິມາລົງໂຄສະນາຈັ່ງຊີ້ບໍ່ໄດ້ ຜິດກົດໝາຍ. ເຂົ້າໃຈເດີ ກົດໝາຍຂອງກະສິກຳຫັ້ນນະ. ສະນັ້ນ ພວກເຮົາຈຶ່ງເອົາອາຫານ 17 ຊະນິດໃສ່ໃຫ້ ແຕ່ວ່າພວກນີ້ນີ້ໃຫ້ບໍ່ຫຼາຍ ເວົ້າຕົງໆເດ້. ເຂົາກໍເລີຍມີປຸຍນ້ຳມາ ເພາະວ່າຕົວປຸຍນ້ຳນີ້ມັນໃຫ້ຫຼາຍ ຄວາມໝາຍນະ ເຫັນບໍ່? ມັນໃຫ້ຫຼາຍ ມັນໃຫ້ໄດ້ ນີ້ນະ. ບາງຄົນບໍ່ເຂົ້າໃຈວ່າ ເຂົາກໍບໍ່ເຮັດດີມາເລີຍ ບາດດຽວວ່າມັນເຫຼວ. ມັນກໍມີກົດໝາຍຄຸມໄວ້ເດ້ ກົດໝາຍຄຸມໄວ້ວ່າ ມັນແຍກວ່າອັນໃດເປັນອິນຊີ ອັນໃດເຄມີ ອັນໃດຊີວະພາບ ອັນໃດເຄມີ. ຄັນຈະໄປໃສ່ກລ້າໄປ ມັນຊິຂ້າມໄປເຂດເຂົາໄປຕໍ່ນະ. ມັນມີທາດ ປະລິມານທາດ ມັນບັງຄັບໄວ້ເນາະ. ໂອເຄເນາະ. ອັນນີ້ ສະນັ້ນມາເບິ່ງປຸຍເຄມີໃສ່ບໍ່? ບ້ານເຂົາໃສ່ນີ້ດິນຈົນເສື່ອມໂຊມໝົດເລີຍ. ແຕ່ເປັນຫຍັງເສື່ອມໂຊມເຂົາຍັງຢູ່ໄດ້? ເພາະວ່າເຂົາໃສ່ປຸຍນ້ຳແທນ. ເພາະວ່າຄັນດິນມັນເບິດອາຫານຈັ່ງຊີ້ນີ້ ເຂົາໃສ່ປຸຍນ້ຳແທນເບິດ. ແຕ່ຄັນປ່ອຍຂອງມັນເອງ ຈະຕ້ອງປະໄວ້ເປັນນາເຮື້ອຢູ່ 3 ເຖິງ 5 ປີ ຈຶ່ງເຮັດໃໝ່ ມັນຈັ່ງຊິກູ້ໄດ້. ຫຼືວ່າເອົາແກບໄປລົງແກ້ກໍໄດ້. ຖ້າວ່າມັນເພຊີ້ນະ ເອົາແກບໄປ ແກບເຂົ້າເຮົານີ້ນະ ມັນກູ້ໄດ້ເບິດເລີຍ ບໍ່ຕ້ອງໃສ່ຢ່າງອື່ນ. ແຕ່ວ່າເຮົາຊິໃສ່ເບິດຖົງກໍບໍ່ມີເນາະ ສະໄໝນີ້ບໍ່ມີ ຊິໄປຫາຢູ່ໃສນະ? ຊື້ໝູ່ຍັງບໍ່ມີຂາຍເນາະ ເຫັນບໍ່? ສະນັ້ນ ວິທີແກ້ມັນກໍຄືເຂົາປະນາເຮື້ອ ແຕ່ປັດຈຸບັນບໍ່ຈຳເປັນເນາະ. ເອົາປຸຍນ້ຳດິນ ເຮັດນາປົກກະຕິ ເອົາປຸຍນ້ຳດິນຢ່າງດຽວ ມັນຊິໄດ້ຜົນຜະລິດຄືເກົ່າ ເຫັນບໍ່? ບ້ານເຮົານີ້ນະ ໃສ່ປຸຍສອງສູດ ບ້ານເຮົາ. ອັນນີ້ບໍ່ແມ່ນສູດຈິງເດ້ ສູດຄວາມເຄີຍຊິນ ຮອງພື້ນ 16-20 ເລັ່ງ 16-0. ເຮົາໃສ່ສອງໂຕນີ້ມາ 30 ກວ່າປີ ແມ່ນບໍ່? 30 ກວ່າປີ. ເບິ່ງເດີ ປະລິມານຂອງທາດມັນນີ້ ໄນໂຕຣເຈນ ຕອນຮອງພື້ນ 16 ເປີເຊັນ ຕອນເລັ່ງ 46 ເປີເຊັນ 62 ເປີເຊັນທຸກປີ. ບາດນັ້ນມັນຍັງມີຜົນກໍຄືການພືດມັນອວກ ກໍຄືໄດ້ແຕ່ຄວາມຂຽວ. ເພາະເຮົາບໍ່ຈັກໃສ່ອີກ ມັນເຫຼືອງບໍ່ໄດ້ນະ ເຮົາໃສ່ໂລດແມ່ນບໍ່? ຫວ່ານໄປເທື່ອໜຶ່ງ ມັນກໍຍັງເຫຼືອງຢູ່ຫວາ ສົງໄສບໍ່ພໍປຸຍ ໄປຫວ່ານອີກຮອບສອງຮອບສາມຫັ້ນນະ. ເພ້ຍມັນຈະລົງ ເພ້ຍມັນ. ບາງຄົນກໍເຮັດນາແບບຂີ້ຄ້ານ ສອງສູດນີ້ເຂົາໃສ່ກັນຢູ່ແລ້ວ ນີ້. ເອົ້າ ບໍ່ຢາກອະໄລເທື່ອ ເອົາຈັ່ງຊີ້ຊະ ເອົາປະສົມກັນ ແລ້ວກໍຫວ່ານບາດດຽວ. ມີບໍ່ແບບນີ້? ມີອີກເດີ. ມັນຊິເຮັດໄດ້ປະມານ 3-4 ປີ ເພາະວ່າອາຫານໃນດິນມັນເບິດປຶບ ກາຍນັ້ນເຂົາລີບ ມັນຊິບໍ່ໄດ້ຜົນເດ້. ເພາະວ່າຫຍັງ? ເຂົາບໍ່ໃຫ້ໃສ່ບາດດຽວ ເຂົາໃຫ້ໃສ່ຕາມຊ່ວງອາຍຸຫັ້ນນະບໍ? ເກືອບຊ່ວງອາຍຸມັນ ຄັນວ່າອາຍຸມັນຜິດກໍບໍ່ໄດ້. ສະນັ້ນມັນຕ້ອງໃສ່ຕາມເຂົາບອກວ່າ ໂຕນີ້ລົງໄປແລ້ວ ອີກຈັກມື້ໃສ່ ຄັນບໍ່ໃສ່ຕາມນັ້ນຜິດສູດເດີ ບໍ່ໄດ້ນະ. ເຫັນບໍ່? ສະນັ້ນເຮົາໃສ່ແຕ່ສອງສູດ ມັນກໍຍັງລົ້ມເຂົ້າ ລົ້ມແລ້ວກໍຂຽວ ຂຽວກໍດຶງເພ້ຍມາບັດນີ້ ຂຽວດຶງເພ້ຍ ບໍ່ແມ່ນມັນມາກິນຄວາມຂຽວໃດ ເພ້ຍມັນມາກິນສານໄນເຕຣດທີ່ໃນໃບເຂົ້າ ເພາະວ່າເຄມີທີ່ໄດ້ຈາກປຸຍເຄມີ ເວລາມັນກິນໄປແລ້ວ ມັນຖ່າຍອອກມາ ມັນແປງມາເປັນໄນເຕຣດ ມັນແປງມາເປັນໄນເຕຣດຕິດໃນໃບເຂົ້າແບບນີ້ ແລ້ວມັນຊິເຮັດໃຫ້ເພ້ຍມັນກິນ ມັນບໍ່ໄດ້ມາກິນຄວາມຂຽວ ມັນມາກິນໄນເຕຣດເທົ່ານັ້ນ ແລ້ວມັນຂີ້ມັນຍ່ຽວໃສ່ ມັນກໍເລີຍເກີດເປັນພະຍາດໃນຕົ້ນໄມ້. ນີ້ຄືບັນຫາຂອງມັນ ເຫັນບໍ່? ບາງຄູ່ມື້ເຮົາກໍເຮັດປາຍທາງ ເພາະມັນເຫຼືອງແລ້ວ ຈະຫາຢາມາສີດເຫຼືອງ ຈະມາສີດປາຍທາງ ບໍ່ໄດ້ແກ້ຕົ້ນທາງ. ຄັນແກ້ຕົ້ນທາງຄືລົດປຸຍເຄມີລົງ ບໍ່ແມ່ນໃຫ້ຖິ້ມໃດ ບໍ່ແມ່ນວ່າໃຫ້ຖິ້ມປຸຍພວກນີ້ບໍ່ໄດ້ໃດ ມັນເປັນທາດອາຫານທີ່ພືດຢາກກິນ. ຄືຄົນນີ້ເປັນເບົາຫວານ ເບົາຫວານໄປແກ້ຕົ້ນເຫດໄວ້ເລີຍ ບໍ່ກິນນ້ຳຕານແລ້ວກໍແລ້ວ. ເຈົ້າຮູ້ວ່າບໍ່ກິນນ້ຳຕານ ເຈົ້າເວົ້າຄືຕອນເຈົ້າໄປກິນເຝີ ເຈົ້າເຫັນນ້ຳຕານ ເຈົ້າບໍ່ກິນແມ່ນບໍ່? ເຈົ້າຮູ້ຈັກວ່ານ້ຳຕານເຂົ້າຮ່າງກາຍມັນມາແຕ່ໃສນີ້? ທຸກອັນທີ່ເຈົ້າກິນໃນເຂົ້າປາກເຈົ້າ ມັນເປັນນ້ຳຕານເບິດ. ເຈົ້າກິນເຂົ້າຫຍ້ຳໆໆລົງໄປ ຫຍ້ຳໄປ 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 ຫຍ້ຳປຶບ ມັນເປັນນ້ຳຕານ. ເຂົາບອກ ພໍເປັນນ້ຳຕານປຶບ ມັນຂຶ້ນກັບວ່າຕັບອ່ອນເຮົານີ້ນະ ມັນຜະລິດອິນຊູລິນຄຸມມັນໄດ້ບໍ່? ຄັນຄຸມໄດ້ປຶບ ມັນກໍເຜົາຜານ ເຜົາຜານ ເຜົາຜານແບບລົດ ສູບລົດນີ້ນະ ມັນນ້ຳມັນປຶບ ປຶບ ມັນກໍໄໝ້ບໍ່? ປຶບ ໄໝ້. ຄັນຈະໄໝ້ບໍ່ໄດ້ ມັນກໍນ້ຳມັນ ມັນກໍພຸບພັບ ພຸບພັບອອກມາ ມັນກໍໄປບໍ່ລອດ ຄືວ່າເພລົດຫັ້ນນະ. ແບບດຽວກັນ ຮ່າງກາຍຄົນນະ ມັນເຜົາ ເຜົາ ເຜົາ. ບາດນີ້ ເຫັນບອກຄົນເບົາຫວານ ເຂົ້າໃໝ່ກໍຍັງບໍ່ຢາກໃຫ້ກິນ ນ້ຳຕານມັນຫຼາຍ. ເຮົາບໍ່ຄິດວ່າບໍ່ກິນແຕ່ນ້ຳຕານ ບໍ່ແມ່ນ ມັນຄືວ່າຈະເຮັດຈັ່ງໃດໃຫ້ຕັບອ່ອນເຈົ້ານີ້ດີ. ຄັນຕັບອ່ອນເຈົ້າຜະລິດອິນຊູລິນບໍ່ໄດ້ ຄັນເປັນແຮງ ໝາຍວ່າມັນບວມໄປໝົດແລ້ວ ເຂົາຈຶ່ງໄປຫາໝໍ ໝໍຈຶ່ງສີດຕົວຂາວໆໃສ່ສະບື ແລ້ວກໍໝາຍວ່າສີດໄປປຶບ ບໍ່ແມ່ນຢາໃດ ມັນເປັນອິນຊູລິນທຽມ. ທີ່ວ່າປົກກະຕິນີ້ມ້າມນີ້ນະ ຕັບອ່ອນມັນຕ້ອງຜະລິດເອງ ແຕ່ວ່າມັນຜະລິດບໍ່ໄດ້ ມັນຕ້ອງໄປຢືມຂ້າງນອກມາໃສ່ແທນ ເຂົ້າໃຈບໍ່? ບໍ່ໄດ້ປົວເຈົ້າໃດ ບໍ່ໄດ້ໃຫ້ເຈົ້າຢູ່ບໍ່ຕາຍຊື່ໆ ແຕ່ບໍ່ໄດ້ປົວເບົາຫວານ ເຂົ້າໃຈຈັ່ງຊີ້ຊະ. ສະນັ້ນພວກນີ້ເຂົາເອີ້ນວ່າໂລກເສດຖີ ບໍ່ແມ່ນເສດຖີເປັນເດ້ ຄົນທຸກກໍຢ່າ ຄັນເປັນເສດຖີໂລດ ເປັນຫຍັງ ຂາຍໝົດທຸກຢ່າງ ບໍ່ມີກໍມີ ເທົ່ານັ້ນນະ ແຕ່ວ່າໄປໂຮມໃສ່ຜູ້ປ່ວຍ. ສະນັ້ນເຮັດຈັ່ງໃດມັນຊິເຊົາ? ຄຸມອາຫານການກິນ ຄຸມອາຫານແລ້ວກໍບຳລຸງ ບຳລຸງມ້າມນີ້ດ້ວຍສະໝຸນໄພ ຢາຫຼວງ ບໍ່ແມ່ນຢາບຳລຸງເດ້ ຢາຫຼວງເຂົາປົວ ມີເຊື້ອເຂົາຈັ່ງປົວໄດ້ ຢາຫຼວງຄືເຈົ້າເຈັບຈັ່ງປົວໄດ້ ເຈົ້າມີເຊື້ອ ເຈົ້າອັກເສບເຂົາຈັ່ງປົວໄດ້ ບໍ່ມີໃຜໄປສັກຢາ ແລ້ວກໍຟື້ນຟູດ້ວຍຢາຫຼວງ ບໍ່ມີ. ຄັນຊິຟື້ນຟູຮ່າງກາຍຕ້ອງໃຊ້ສະໝຸນໄພຢ່າງດຽວ ຫຼັກການຫັ້ນນະ. ຄັນຢາຫຼວງຄືເປັນພະຍາດມີເຊື້ອຈຶ່ງກິນ ຄັນຕອນມັນເບິດເຊື້ອຢ່າກິນ ກິນປຶບກໍຊັອກ ຫຼັກການຫັ້ນນະ. ວິທີການໃຊ້ຢາສອງອັນນີ້ ດຽວຊິເລົ່າໃຫ້ຟັງຕອນສຸດທ້າຍຈັກໜ້ອຍ. ເຂົາໄປຮຽນຈາກຈີນໄດ້ເດີ ຈົບຈີນມາເດີໂຕນີ້. ເອົາປຸ໋ຍກ່ອນນີ້ ຊິຈົບແລ້ວປຸ໋ຍ ໃຫ້ເບິ່ງໂຕນີ້. ສຳລັບປຸ໋ຍເຄມີ ທ່ານສັງເກດບໍ່ວ່າ ຖ້າເຮົາບໍ່ຄຸມດີໆນີ້ ມີບັນຫາ ຫຼາຍປີໄປຈະເອົາແຕ່ຜົນຜະລິດ ອາຫານດິນບໍ່ມີ ມັນຊິເຮັດໃຫ້ໂລກໃບຂອບໃບແຫ້ງ ໂລກຕົ້ນ ລຳຕົ້ນເນົ່າ ໂລກກາບໃບເນົ່າ ໂລກຈຸດສີນ້ຳຕານເກີດຂຶ້ນ. ເຮົາຊິເຄີຍເຫັນວ່າ ຍາມໃດກໍຮອງພື້ນນີ້ກະເລັ່ງອັນເກົ່າ ອັນເກົ່າ ອັນເກົ່າ ຕອນມັນກິນປຸ໋ຍເຈົ້ານີ້ມັນກະໃຫຍ່ຂຶ້ນມາ ພໍຕອນເວລາມັນຖືພາຂຶ້ນໄປ ເຈົ້າບໍ່ໄດ້ບຳລຸງເນາະ ແບບຄົນບໍ່ໄດ້ບຳລຸງຕອນຖືພາ ລູກອອກມາກະເນາະ ເປັນລົມຈ່ອຍໆນະ ບຳລຸງຢູ່ຕອນມັກກັນໃໝ່ໆ ຕອນສາວໆເນາະ ຊື້ ໂອ້ຍ ຊຸດເທົ່າໃດພັນບາດກໍຊື້ໃຫ້ເມຍ ດູແລຜິວພັນ ບັດຖືພານະຜິດກັນ ຜົວບໍ່ຫາມາໃຫ້ກິນ ລູກອອກມາບໍ່ເປັນລົມຈ່ອຍໆເດ້. ຄືກັນເຮົານີ້ບຳລຸງ ຈະໃຫ້ເຂົາວ່າ ເຮົາຄິດວ່າງາມຄືຂຽວເນາະ ຄັນຂຽວລະງາມ ແຕ່ວ່າມັນກິນອາຫານຊ່ວງນັ້ນໃດ ຊ່ວງ 8 ວັນ 14 ວັນ ມັນກໍຂຽວງາມ. ບາດມັນສັ່ນວິດໝາກມັນອອກມາປຶບ ແລ້ວເຮົາຊິເຫັນວ່າດິນອັນໃດທີ່ເບິດຄຸນນະພາບ ດິນເບິດອາຫານ ເວລາຮອດຍາມເບິດລິດປຸ໋ຍປຶບ ມັນຊິກ່ຽວຫັກເຂົ້າຮວງ ເຫັນບໍ່ດຽວນີ້ ກາຍເປັນພະຍາດ ຄືວ່າຂອງດິນມັນບໍ່ມີອາຫານເດ້ ອາຫານມັນເບິດ ມັນກໍຄືຄົນນີ້ນະ ແຕ່ເຮົາບໍ່ເຂົ້າໃຈ. ຊິຄືຄົນບໍ່ໄດ້ວ່າ ແບບວ່າມັນເປັນຕົ້ນ ເຮົາເປັນຍ່າງໄດ້ ບໍ່ແມ່ນຊັ້ນເດີ ຄວາມໝາຍ ມັນກິນອາຫານຄືຄົນ ມັນເປັນສິ່ງທີ່ມີຊີວິດຄືກັນ ມັນກິນອາຫານເໝືອນກັນ. ສະນັ້ນເຫັນບໍ່ ນີ້ຄືເຂົາໃຊ້ເປັນຕ່າງ ສະນັ້ນວິທີແກ້ຂອງເຮົາເດີ ວິທີໃຊ້ປຸ໋ຍເຮົານີ້ນະ ຖ້າກໍລະນີວ່າປຸ໋ຍນ້ຳນີ້ມັນຊິເຫັນຜົນໄວ ວ່າງ່າຍຊະ ສີດພົ່ນ ກໍລະນີແດງໆ ບ້ານເຮົາແດງຄືເບິ່ງນະ ຄັນປ້ອງກັນນີ້ ເຮົາໄປໃສ່ໂລດ ມັນຈະປ້ອງກັນບໍ່ໃຫ້ເກີດ ໜ້າຄົນອື່ນອາດຊິເປັນ ຂອງເຮົາຊິບໍ່ເປັນ. ແຕ່ຖ້າວ່າກໍລະນີວ່າມັນເປັນແລ້ວ ຄືລອບປີເມື່ອກີ້ນີ້ ເຮົາເຮັດແປງທົດລອງເນາະ ປີເມື່ອກີ້ນີ້ຢູ່ທີ່ບ້ານເລົາ ໂອ້ຍ ບໍ່ແມ່ນບ້ານເລົາ ບ້ານສຸທິໂຕນີ້ ບ້ານສຸທິນີ້ວ່າ ໂຕນີ້ແມ່ນເປັນຕົວນີ້ ຕົວເຫຼືອງໆນີ້ ນີ້ເພິ່ນໃຫ້ເຮົາມາທົດລອງໂຕນີ້ ຕົວເຫຼືອງໆນະ ບ່ອນເພິ່ນເຫຼືອງໆນີ້ ເຮົາກໍໄປລົງໃສ່ເນາະ ເອົາວິຊາການນີ້ ຕົວເຫຼືອງປີກາຍບໍ່ທັນຖອກ ມັນເຫຼືອງໝົດເລີຍນະ ປີກາຍນະ ແຕ່ລະບ່ອນເຫຼືອງຖີບເຫຼືອງແດງ ນີ້ນະ ເອົາມາພົ່ນນີ້ນະ 7 ມື້ ມັນເລີ່ມຂຽວຂຶ້ນມາເດ້ ນີ້ ເລີ່ມຂຽວຂຶ້ນມາເດ້ ເບິ່ງນີ້ ນີ້ ຢູ່ທີ່ບ້ານສຸທິ ເມືອງວາປີ ແຂວງສາລະວັນ ປີກາຍນີ້ ຂ້າພະເຈົ້າເດີນທາງທາງນີ້ແຫຼະ ນີ້ເບິ່ງຕອນມາສີດເດີ ນີ້ຕອນມາສີດ ເອົາວິຊາການຈາກໄທມາເບິ່ງນຳ ເອົາມາສີດພົ່ນ ສອນວິທີພົ່ນ ນີ້ ການສຸທິນະຄັບ ທ່ານສຸທິນີ້ ຜົມມາແກ້ໄຂບັນຫາອາທິດໜຶ່ງແລ້ວ ຜົມມາສີດເອງນະຄັບ ພີ່ນ້ອງເບິ່ງຄັບ ນີ້ນະ ເບິ່ງນະຄັບ ນີ້ ສະໄໝກ່ອນເປັນແບບນີ້ຄັບ ຜົມຊິເບິ່ງໃບກ່ອນ ນີ້ໃບເປັນແບບ ໂຕນີ້ເສຍຂໍ້ໜຶ່ງກໍຄືກັນ ໃບດ່າງໆນີ້ ມັນເກີດແລ້ວຈະແກ້ເດ້ ຖ້າມັນເລີ່ມຕົ້ນແຕ່ ນີ້ຄືໃບດຽວກັນ ແຮ່ງຕອນນີ້ຄັບ ຫຼັງຈາກອາທິດໜຶ່ງສີດ ໃບໃໝ່ກໍມັນຈະເກີດຂຶ້ນມາ ພ້ອມກັບສີສົ້ມນະຄັບ ໃບເກົ່າຈົນກໍເບິດ ເພຍມັນລົງ ໃບຂຽວຂຶ້ນມາຄັບ ພີ່ນ້ອງຊິເຫັນນະ ນັ້ນຄືສະພາບແຕ່ກ່ອນນະຄັບ ຕົ້ນ ຄືສະພາບແຕ່ກ່ອນນະ ຕອນນີ້ຄັບ ໂຕນີ້ນີ້ໄຮ່ຜົມກໍຊິບໍ່ໄດ້ໃສ່ ຂຶ້ນມາ ໃບຂຽວຂຶ້ນມາ ໂຕນີ້ເຮົາໄປທົດລອງໃຫ້ເບິ່ງ ກ່ອນເຈົ້າຂອງນາເພິ່ນວ່າດີໃຈຫຼາຍນະ ເພາະວ່າແກ້ໄຂໄດ້ອີ່ຫຼີນະຄັບ ຜົມລົງມືດ້ວຍຕົວເອງ ອັນນີ້ແມ່ນເຈົ້າຂອງນາເພິ່ນ ແລະ ແກ້ໄຂໃຫ້ກະເສດຕະກອນຊາວບ້ານເພິ່ນມ່ວງ ຊາວບ້ານສຸທິນະຄັບ ນະຮະ ສີດຊຸບເປີມິກນະຄັບ ສີດສີສົ້ມແກ້ເພຍນະຄັບ ກ່ອນສີດເປັນຈັ່ງໃດເອື້ອຍ? ກ່ອນສີດມັນເປັນສີແດງ ແດງແຮງ ເຫຼືອງ ເຫຼືອງ ແດງເຫຼືອງ ຄືຈັ່ງເຂົ້າທີ່ຖອກແມ່ນບໍ່? ແມ່ນ ຫຼັງຈາກສີດໄປອາທິດໜຶ່ງເນາະ ແມ່ນ ຜົມລົງມືມາສີດເອງ ປາກົດວ່າປ່ຽນບໍ່? ປ່ຽນ ປ່ຽນນີ້ຂໍຍອດອອກມາເນາະ ອັນນີ້ບ້ານສຸທິເນາະ ອັນນີ້ບ້ານສະພາ ບ້ານສະພານີ້ ທ່ານເລຂາກັບທ່ານວ່າ ປັດຈຸບັນນີ້ເຮົາມີສະມາຊິກສະຫະກອນ ປັດຈຸບັນກຳລັງເຂົ້າເປີດໃຊ້ຫວ່າງນີ້ເດ້ ຫວ່າງອາທິດກ່ອນນີ້ 20 ກວ່າຄົນເດ້ ຮອບນີ້ເພິ່ນວ່າຊິເອົາເກືອບເຄິ່ງບ້ານພຸ້ນເດ້ ກໍເລີຍວ່າດຽວຖ້າ ກຳລັງສັ່ງເສື້ອໃຫ້ຫົວໜ້າ ຕອນນີ້ກຳລັງຫາຫົວໜ້າໄດ້ 10 ບ້ານກ່ອນ ຫົວໜ້າສະຫະກອນເຮົານີ້ ທີ່ອະທິບາຍເມື່ອກີ້ນີ້ ມີ 10 ບ້ານປຶບ ແລ້ວເຮົາກໍເລີ່ມໃຊ້ລະບົບທັງ 10 ບ້ານເມືອງວາປີໝົດເລີຍ ເພາະເຮົາລົງມາເປັນປີແລ້ວໃດ ແຕ່ບໍ່ທັນເວົ້າສະຫະກອນ ເພາະວ່າໃຫ້ປຸ໋ຍເຮົາໄປກ່ອນເດ້. ມີແຕ່ວ່າ ແຕ່ສຸດທ້າຍເຮົາຈະສະຫຼຸບກັນວ່າເຮົາຊິເອົາຈັ່ງໃດ ຊິເອົານຳບໍ່ ຄັນເອົາເຮົາກໍຊິວາງແຜນໃຫ້ນະ ຄວາມໝາຍເດີນແນວໃດ ອັນນີ້ຈັກບໍ່ ທາງເຂົ້າມາ ເອີຍ ບ້ານເຫຼົ່າ ເນີ້ຍ ນີ້ ຜູ້ນີ້ຊື່ຫຍັງ ເສືອບໍ່? ລາວນີ້ນະ ລາວນີ້ແຫຼະເປັນຄົນທົດສອບຕອນນາປີ ຕອນມານາແຊງມາລົງໂຄສະນາ ລາວກໍເອົາອີກນີ້ລາວ ນີ້ ໂຕນັ້ນ ນີ້ວັດບ້ານເຫຼົ່ານີ້ ຕອນເພິ່ນເຮັດທາງໃໝ່ໆ ເຮົາກໍລົງໄປປີກາຍ ໂອ້ ເອົານັ້ນມາບອກໃຫ້ພີ່ນ້ອງເພິ່ນຟັງເບິ່ງ ນີ້ ໂຕນີ້ເດີ ນາເຂົ້າ ນາເຂົ້າ ຊຸດນີ້ກໍພໍເຮັດຕົວນີ້ ເປັນທົດລອງຢູ່ບ້ານເຫຼົ່າເນາະ ບ້ານເຫຼົ່າ ເມືອງວາປີ ເປັນຈັ່ງໃດ ເອົາຕົວນີ້ໄປທົດລອງກັບນາເຂົ້າ. ເຈົ້າ ໃນນາມຂ້າພະເຈົ້າຈະຂໍແນະນຳມາທາງໃຊ້ເຕັກນິກກັນຢານີ້ເນາະ ເພິ່ນເອີ້ນເຕັກນິກກັນຢາ ເຄີຍໃຊ້ເລີຍເນາະ ເຫັນຜົນ ຕົ້ນເຂົ້າກໍງາມຂຽວດີເນາະ ຕົວນີ້ແມ່ນບໍ່? ແມ່ນໆ ຕົວນີ້ເດີ ຕົວນີ້ຂ້າພະເຈົ້າກໍລອງທົດລອງເບິ່ງແລ້ວ ເຂົ້າງາມຂຽວດີຢູ່ ງາມຢູ່ ຫອຍນີ້ກໍໄຕ່ຂຶ້ນຄັນນາເບິດເນາະ ເຫັນຜົນ ຕົວນີ້ແມ່ນບໍ່? ໄລ່ຫອຍໄດ້ ເຈົ້າ ເຈົ້າ ເຈົ້າ. ໂອ້ ໃສ່ ມັນຊິຊ່ອຍໄລ່ຫອຍ ຫອຍໃນນາເນາະ ຫອຍເຊີຣີນະ ຫອຍກິນເຂົ້າ ເຈົ້ານີ້ເນາະ ເຈົ້າ ເຫັນ ຕົວນີ້ເດີ ຕົວນີ້ເດີ ຕົວນີ້ ຕົວນີ້ ໄປໃສ່ ໄປສີດເບິ່ງ ເບິ່ງແລ້ວກໍຖືວ່າເຫັນວ່າມັນເປັນໄປໄດ້ແລ້ວ ສີດເອງ ເຮັດເອງ ຕົວນີ້ໄດ້ເນາະ ນີ້ເຂົາໃສ່ ອັນນີ້ແມ່ນສະຫວັນນະເຂດນີ້ ເຂົາໄປແກ້ເພຍແກ້ຫຍັງໄດ້ຕົວນີ້ ນີ້ຕົວນີ້ ຕົວນີ້ສູດແກ້ເພຍ ມັນຊິມີສູດມັນໃຫ້ເນາະ. ມື້ນີ້ກໍວັນທີ 13 ເດືອນ 9 2024 ເຮົາມາເບິ່ງໄຮ່ນາທີ່ເຮົາສີດມື້ວັນທີ 3 ເດືອນ 9 2024 ໄດ້ 10 ມື້ເນາະ ກໍອາການເລີ່ມດີຂຶ້ນຈາກເພຍໄພນອນກໍເຂົ້າ ຖືວ່າຈາກເຫຼືອງກໍເລີ່ມຄ່ອຍຂຽວແລ້ວເນາະ. ມັນຈະຂຽວໂຕເປັນຈຸດເປັນຈຸດ ໂຕໃດມັນເຮົາສີດແຮງ ມັນຈະຂຽວເປັນຈຸດເປັນຈຸດເນາະ. ຖືວ່າປຸ໋ຍເກົ້າກະເສດນາໂນເຮົາ ຖືວ່າແກ້ໄຂບັນຫາເພຍໄພໃບດ່າງກະ ສົ່ງປຸ໋ຍເມື່ອວານນີ້ພວງໜຶ່ງ ເນາະ. ຖ້າສີດອີກຮອບສອງ ເຂົາ ເມືອງຊົນນະບູລີກັບຈຳພອນ ເຂົາຮັບຜິດຊອບປຸ໋ຍ 90 ເປີເຊັນພຸ້ນນະ ບໍ່ ຕົວນີ້ແມ່ນ ເຫັນບໍ່ ອັນນີ້ຄື ບັດນີ້ອັດຕະປືນີ້ແມ່ນພະແນກເລີຍ ພະແນກກະສິກຳເຮັດແປງທົດລອງເລີຍຂອງອັດຕະປື ເລີ່ມຕົ້ນທຳອິດນີ້ ຫຼັງຈາກນັ້ນກໍເລີ່ມຂາຍມາໂດຍຕະຫຼອດນະ. ຈາກຈຸດນີ້ເຫັນບໍ່ ອັນນີ້ນາຫວ່ານ ຕົວນີ້ ເຮົາສາມາດໄປພົ່ນສີດໄດ້ເລີຍຕົວນີ້ ນາຫວ່ານເນາະ. ຖ້າກໍລະນີວ່ານາຫວ່ານນີ້ ຖ້າວ່າເຮົາແຊ່ເຂົ້າປູກ ຖ້າເຮົາແຊ່ໃນຖັງຢູ່ເຮືອນນີ້ ຄືເອົາຕົວນີ້ 5 ຊີຊີຕໍ່ນ້ຳ 1 ຟຸຍຄືກັນ ແຊ່ແບບມັນຫັ້ນນະ. ຫຼັງຈາກເຮົາໄປຫວ່ານ ຫວ່ານແລ້ວບັດນີ້ ມັນເລີ່ມເປັນໃບສອງໃບ ເຮົາກໍເອົາຕົວນີ້ນີ້ພົ່ນອີກ ກໍຄື 5 ຊີຊີຕໍ່ນ້ຳ 1 ເປ້ນະ ເທົ່ານັ້ນແຫຼະ. ຊິລອງເບິ່ງໂລດ ມັນຊິມີການປ່ຽນແປງເດ້ ມັນຊິປ່ຽນຂອງມັນເອງນະ. ຊິບອກວິທີເຮັດຈັ່ງໃດຈັ່ງໃດ ມັນຊິມີຂັ້ນຕອນຂອງມັນ. ອັນນີ້ແມ່ນຢູ່ຫຍັງເກາະ ບຶງໄຊ ບຶງໄຊ ບຶງໄຊເດ້ ບຶງໄຊກັນນີ້ ເພິ່ນໄປລົງໃສ່ຕົວນີ້ນະ ຫອຍມັນບໍ່ຢາກຢູ່ແລ້ວນະ. ນີ້ເດ້ ບຶງໄຊ ບັນຫາດຽວນີ້ໃສ່ປຸ໋ຍເກົ້າກະເສດນາໂນເປັນຈັ່ງໃດບັດນີ້? ຕອນນີ້ ຕອນເຮົາລົງສາລະວັນ ເຮົາລົງມາສາລະວັນ 2 ປີແລ້ວໃດ໋ ບໍ່ແມ່ນກຳລັງມາເດ້. ແຕ່ວ່າບ້ານເຮົານີ້ກາຍໄປກາຍມາຢູ່ ບໍ່ທັນລົງຈັກເທື່ອ. ຫອຍບໍ່ກິນເນາະ. ແມ່ນ. ມັນບໍ່ເປັນອາຫານຂອງຫອຍ. ເຮົາບໍ່ຮູ້ຈັກລະວ່າ ຈັກແຕ່ວ່າຫອຍໃຫ້ມັນບໍ່ກິນ. ນາຄົນອື່ນຫອຍກິນໝົດ. ແມ່ນ. ອັນນີ້ນະ ເຫັນບໍ່ ອັນນີ້ເຂົາລົງນາຜ່ານມານີ້ຫຼາຍຕົວະ ເຂົາແກ້ຜ່ານມານີ້. ແຕ່ລະ ອັນນີ້ຄືຕົວເຮົາແກ້ເດີ ອັນນີ້ແມ່ນແປງທົດລອງນາແຊງ ໂຕນາແຊງເຮົາລົງຊ່ວງເມື່ອກີ້ ນາແຊງນີ້ເຮົາ ບ້ານພ້າວ ບ້ານພ້າວ ບ້ານພ້າວເດີ ເຮົາລົງນາແຊງ ເອົາປຸ໋ຍແປງທົດລອງໃຫ້ຄວາມຮູ້ເດີ ເທິງປຸ໋ຍນ້ຳ ເພິ່ນໃສ່ຕົວນີ້ຄູ່ໜຶ່ງ ແລ້ວກໍພຸ້ນຕົວນີ້ພໍເດີ ເທົ່ານີ້ເດ້. ຕົວນີ້ຮອງພື້ນ ຕົວນີ້ນີ້ເລັ່ງສີດສອງເທື່ອເທົ່ານັ້ນແຫຼະ. ນີ້ຄືບຸ ເນີ້ຍ ເຂົາໃສ່ຕອນໄດ້ 12 ວັນ ໃສ່ຕອນໄດ້ນີ້ 12 ມື້ນີ້ ນາແຊງນີ້ ຕອນໄດ້ 20 ວັນນີ້ ເນີ້ຍ ກໍມັນໃຫຍ່ກວ່າທໍ່ແຂນລະ ທໍ່ແຂນລະ ບ້ານພ້າວເດີ. ນີ້ 25 ມື້ບັດນີ້ ນີ້ໄປເບິ່ງນີ້ ພຸ້ນນະ ທໍ່ຂາລະບັດນີ້ 25 ມື້. ຕໍ່ມາບັດນີ້ນີ້ ອັນນີ້ແມ່ນ 35 ວັນ ອັນນີ້ແປງທົດລອງເອົາ ແຕ່ກໍວ່າແມ່ນຫົວສີໄຄພຸ້ນຕິ 50 ຕົ້ນກໍມີຢູ່ກໍໜຶ່ງ 30 ກວ່າຕົ້ນນີ້ຫຼາຍຄັກ. ນີ້ລະ ນີ້ພາກັນໄປເບິ່ງ ນີ້ເລີຍ ໄປນັບຕົ້ນເລີຍ ໄປນັບຕົ້ນ ນັບຫຍັງຕ່າງໆ ນີ້ ວ່າຕົ້ນຈັ່ງໃດ ເຮັດຈັ່ງໃດຕ່າງໆ ເຮົາໄປເບິ່ງກັນນີ້ເດ້ເນາະ. ນີ້ຄືປຸ໋ຍເກົ້າກະເສດນາໂນນີ້ ພາກັນໄປເບິ່ງ ເບິ່ງເດີ. ນີ້ ສະບາຍດີທ່ານ ສະບາຍດີ. ຕອນນີ້ທີມງານເຮົາເນາະ ວັນທີ 20 ເດືອນ 2 ນີ້ ປີ 2025 ເນາະ ທີມງານພາສໂກລາວ ທ່ານ ເຮັດສາລະວັນເຮົາ ມາເບິ່ງແປງສາທິດ ແປງທົດລອງປຸ໋ຍເກົ້າກະເສດນາໂນ ຢູ່ທີ່ບ້ານພ້າວ ບ້ານພ້າວ. ແຕ່ແມ່ນຄືຫົວສີໄຄນີ້ແຫຼະ. ແມ່ນ ໃບມັນຈະຕັນ ສັງເກດວ່າໃບມັນຈະຕັນເບິດ. ວິທີໃສ່ນີ້ນະ ມັນເບິດ ເບິດ ໃສ່ຕົວນີ້ຮອງພື້ນ ມັນບໍ່ແມ່ນ ຕົວນີ້ຮອງພື້ນ ເລັ່ງກັບເຮົາພວກຕົວນີ້ພໍ ເທົ່ານີ້ ນີ້ ຕົວນີ້ ບໍ່ໄດ້ໃສ່ ບໍ່ຕ້ອງໃສ່ຫຼາຍ ຄືຕ່າງໆນະ ພຸ້ນນະ ກໍແຕກພຸ້ນນະ. ອັນນີ້ຄືແບບເປັນ ຕົວນີ້ໃສ່ສອງເທື່ອ ໃສ່ສອງເທື່ອ ແມ່ນວ່າຕົວນີ້ນີ້ ຄູ່ນີ້ຈະໄດ້ຢູ່ 4 ເຮັກຕາ. ຄູ່ນີ້ 4 ເຮັກຕາ ຄູ່ນີ້ 4 ເຮັກຕາ. ຖາມມັນດິ ແມ່ນໆ ຄູ່ນີ້ເທົ່ານີ້ລະ 4 ເຮັກຕານີ້ ປະຢັດ ແຂງແຮງ ເບິດໄຮ່ເລີຍ. ອັນນີ້ຄື ແຕກກໍເປັນປຸ່ມ ເປັນປຸ່ມ ທີ່ເຮົາໃສ່ນະ ຕາແຊບນະນີ້. ຖາມເບິ່ງຕົ້ນໝາກນີ້ແຮງຊິຄັກນີ້ນະ. ດຽວນີ້ພາກັນໄປເບິ່ງນີ້ ນັ່ງຢູ່ນີ້ ມານຳກັນນີ້ ໄປນຳກັນ ໄປສ້າງກັບໄຮ່ກັບສວນກັບສວນ ນີ້ຂຶ້ນປ້າຍກັບບ້ານພຸ້ນເລີຍເດ້ ເພາະວ່າເລີ່ມຕົ້ນແຕ່ທຳອິດ ເຮົາຕາມ ຕາມ ຕາມ ຕາມມາ ຕອນນີ້ ຕອນໄປອັນນັ້ນ ນັບເດ້ ໄປນັບແຕ່ລະອັນ ແຕ່ລະອັນ. ອັນນີ້ຄືຕົວນີ້ ມາເບິ່ງອັດຕາການໃຊ້ເດີ ອັດຕາການໃຊ້ກໍຄື ຕົວນີ້ນີ້ ຂອງເຮົາຈະປະຢັດກວ່າປຸ໋ຍເຄມີລົງອີກເຄິ່ງໜຶ່ງ. ປຸ໋ຍເຄມີນີ້ກະສອບໜຶ່ງ ຕາມຫຼັກກໍຄືກະສອບລະ 1 ໄລ່. ປຸ໋ຍເຄມີນີ້ຫົກກະສອບຕໍ່ເຮັກຕາ ຂອງເຮົານີ້ສາມກະສອບຕໍ່ 1 ເຮັກຕາ ມັນຈະປະຢັດລົງເຄິ່ງໜຶ່ງ. ຮອງພື້ນເນາະ ຮອງພື້ນປຶບຕົວນີ້ ຮອງພື້ນປຶບຕົວນີ້ ອັນນະ ຮອງພື້ນຕົວນີ້. ແຕ່ຖາມວ່າເຮົາບໍ່ແຈກຈ່າຍຄືເວົ້າຫັ້ນແຫຼະ ເຮົາຈະໃສ່ປຸ໋ຍເຄມີນຳກັນ 1 ຕໍ່ 5 ງ່າຍໆ ບໍ່ໄດ້ຜິດເດ້ ເພາະວ່າເຮົາເອົາທາດອາຫານໃຫ້ພືດກິນ ເຮົາບໍ່ໄດ້ເອົາກາມັນໃຫ້ພືດກິນ. ສະນັ້ນບໍ່ຕ້ອງສົນໃຈກາມັນ ເອົາກາຫຍັງກະຢ່າ ເຮົາບໍ່ໄດ້ສົນໃຈເນາະ. ສະນັ້ນກໍຄື ຕົວນີ້ຄືອາຫານໃຫ້ກັບພືດ ຮອງພືດປຶບ ຮອງພື້ນແລ້ວກໍຈົບ. ແຕ່ຄັນວ່າຊິເອົາສູດມັນຈິງໆ ຄັນຢາກໃຫ້ມັນກໍ່ສ່ຳຫົວສີໄຄເມື່ອກີ້ນີ້ ຕົວນີ້ນີ້ເລັ່ງ ຫຼັງຈາກທີ່ມັນເລີ່ມຂຶ້ນມາ ເອີ້ນວ່າດຳ ໃສ່ປຸ໋ຍຕົວນີ້ແລ້ວ 14 ມື້ ເອົາຕົວນີ້ຕົວດຽວກ່ອນ ສີດເລັ່ງກ່ອນ ຢ່າຟ້າວປະສົມກັບຕົວນີ້ເດ້. ບາດຕອນລອບຕໍ່ມາມັນຖືພາມານ ບາດນີ້ຖືພາມານ ເອົາຕົວນີ້ກັບຕົວນີ້ປະສົມກັນ ເລັ່ງ ບາດນີ້ຈົບ ເທົ່ານັ້ນແຫຼະ. ແລ້ວມັນກໍຊິໄດ້ແບບນີ້ ໄດ້ແບບນີ້ນະ ໄດ້ແບບນີ້ ຊີ້ຟ້າເລີຍນີ້ ຊີ້ຟ້າເລີຍ. ນີ້ຄືພາບທີ່ເຮົາໄປລຸຍກັນຕົວນີ້ ອັນນີ້ແຫຼະ ນີ້ຂ້າພະເຈົ້າໃຫ້ເບິ່ງປະໂຫຍດນີ້. ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທຸງແຊ ປີສາດ ເພັດເມືອງລາວ ເປັນ CEO ຂອງ ຕາມເນາະ ຂອງປຸ໋ຍເກົ້າກະເສດໂນທ່ານ. ມື້ນີ້ເຮົາມາຢ້ຽມຢາມເນາະ ແປງທົດລອງ ຫຼືວ່າແປງສາທິດການນຳໃຊ້ປຸ໋ຍເກົ້າກະເສດນາໂນ ທີ່ບ້ານພ້າວ ເມືອງສາລະວັນ ແຂວງສາລະວັນ ຊຶ່ງຂ້າພະເຈົ້າໄດ້ນຳໃຊ້ໄຮ່ນາເນາະ ກໍຄື 1 ໄຮ່ຕົວນີ້ນະ ຂອງພໍ່ສົມສີຢູ່ບ້ານພ້າວເນາະ ກໍຄືວ່າມາເປັນຕົວທົດລອງປຸ໋ຍກ່ອນເຮົາຊິໄປຂະຫຍາຍ ຫຼືວ່າໄປໃຫ້ຂໍ້ມູນຄວາມຮູ້ກັບພໍ່ແມ່ປະຊາຊົນພາຍໃນເມືອງສາລະວັນ ແຂວງສາລະວັນ ໃນຊ່ວງນາປີປີນີ້ນະ ເຮົາໄດ້ເອົາສະຖານທີ່ນີ້ມາເປັນບ່ອນເຮັດແບບທົດລອງ. ທຳອິດນີ້ມາກະເລີ່ມໃສ່ປຸ໋ຍ ທຳອິດເຮົາໃສ່ປຸ໋ຍນີ້ກ່ອນ ປຸ໋ຍເມັດກ່ອນເນາະ ປຸ໋ຍເມັດນີ້ກ່ອນ. ຕອນເຮົາໃສ່ທຳອິດຕົວນີ້ແມ່ນເພິ່ນກຳລັງດຳເນາະ ດຳ ເພິ່ນກຳລັງຮ່າງເດ້ ທຳອິດນີ້ ເພິ່ນດຳຮ່າງແລ້ວກະເພິ່ນກະຫວ່ານປຸ໋ຍເປັນກະສອບໜຶ່ງ ເພາະວ່າໃຫ້ເພິ່ນກະສອບໜຶ່ງໃຫ້ໄດ້ 1 ໄຮ່ ເພິ່ນໃຊ້ເນາະ ເພິ່ນດຳແລ້ວ 3 ວັນເພິ່ນໃຊ້ເລີຍນະເນາະ. ຫຼັງຈາກນັ້ນແລ້ວ ເພິ່ນກໍມາໃຊ້ຕໍ່ອີກ ຫຼັງຈາກທີ່ວ່າດຳໄປແລ້ວ 14 ມື້ ກໍມາສີດພໍ່ນຕົວຝາຂຽວນີ້ລົງໄປ. ຫຼັງຈາກ 7 ມື້ສີດພໍ່ນອີກ ແລ້ວຫຼັງຈາກນັ້ນກໍປ່ອຍມາເລີຍ ແລ້ວກໍມັນເລີ່ມກົມ ມັນເລີ່ມນະ ມັນເລີ່ມແຂງແຮງ ເລີ່ມກົມນະ ເອີ້ນວ່າເລີ່ມຄືພ້າແລ້ວ ເພິ່ນກໍຈະມາສີດຝາແດງ. ຕອນນີ້ເພິ່ນສີດຝາແດງໄດ້ 5 ວັນເນາະ. ສະນັ້ນມາເບິ່ງວ່າການແຕກກໍທີ່ເຂົ້າໃນແປງສາທິດນີ້ເນາະ ວ່າຊິແຕກກໍສ່ຳໃດເນາະ ແລ້ວກໍໃຫຍ່ສ່ຳໃດແດ່. ທຸກທ່ານມາເບິ່ງຕາມສະພາບດິນນຳກັນເນາະ. ອັນນີ້ຕົວແບ້ກິນໃຫ້ມານັບໃສ່ເດີ ເພາະວ່າແບ້ກິນເນຍ ມັນຫຼາຍແລ້ວເນາະ ມັນກໍມີນ້ຳເຖິງນ້ຳບໍ່ເຖິງ ເຮົາມານັບກໍ ແຕ່ວ່າເຮົາມາຢ້ຽມຢາມຫຼາຍເທື່ອແລ້ວ ລອບນີ້ຊິນັບໃຫ້ເບິ່ງທ່ານ ເອົາຕົ້ນໃດດີເນາະ. ມັນກໍມີບໍ່ອຶດດອກພຸ້ນນະ ແຮງໃຫຍ່ກໍມີທ່ານ. ເອົາໃກ້ໆຊະ ເອົາຕົວນີ້ຊະເນາະ ເດີ ຕົວນີ້ເນາະ ຕົ້ນນີ້ ສູງມັນໃກ້ຕົວນີ້ ຕົວນີ້ ຖ່າຍຮູບໄວ້ນຳເດີ. ນັບຕົວນີ້ນະ ທີ່ຈິງມັນມີຫຼາຍແລ້ວນະ ພຸ້ນນະ ພຸ້ນນະ ບໍ່ອຶດດອກ ພຸ້ນນະ ເຕັມທີ່. ເອົາຕົວນີ້ເດີ ແຕ່ກໍໄດ້ເທົ່າໃດເນາະ ໜຶ່ງ ສອງ ຂຶ້ນ ຕົວນີ້ຂຶ້ນກໍໃນຕົ້ນເນາະ ແມ່ນ ໜຶ່ງຕົ້ນ ສອງຕົ້ນ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ເນາະ 14 15 16 17 18 19 20 21 22 23 24 25 26 27 28 29 30 30 ແລ້ວ 31 32 33 34 34 ໄປນີ້ 34 31 ໂອ້ ເຫັນບໍ່? ອັນນີ້ຄືນີ້ ອັນນີ້ແມ່ນໃສ່ແຕ່ປຸ໋ຍນ້ຳຢ່າງດຽວ ໂຕນີ້ນາແຊງ ບ້ານຫຍັງເກາະ ດຽວຖ່າຍຮູບໃຫ້ ບ້ານຫຍັງເກາະ ວັງງົວ ວັງງົວໂຕນີ້ ເອົານັ່ງກໍໄດ້ ໃຫ້ມັນ ໂຕນີ້ແມ່ນໃສ່ແຕ່ປຸ໋ຍນ້ຳຢ່າງດຽວ ໂຕນີ້ບໍ່ໄດ້ໃສ່ປຸ໋ຍເມັດ ໂຕນີ້ແມ່ນໃສ່ເພື່ອ ແລ້ວມາເບິ່ງນາທາງຂ້າງນີ້ນະ ບໍ່ໄດ້ໃສ່ປຸ໋ຍເຮົາເດີ ເບິ່ງເດີ ຄວາມຕ່າງ ໂຕນີ້ໃສ່ປຸ໋ຍເຮົາຢູ່ນີ້ ວັງງົວ ມີແຕ່ສາລະວັນເບິດ ເພາະເຮົາລົງມາປີສອງປີແລ້ວເດ້ ອັນນີ້ແມ່ນ ເຄື່ອນ ຕອນນີ້ກຳລັງເລີ່ມໃສ່ສະຫະກອນ ແຕ່ກ່ອນນີ້ເພິ່ນໃຊ້ປຸ໋ຍຢ່າງດຽວ ປຸ໋ຍເຂົາ ປຸ໋ຍຍັງບໍ່ຈັກຄືກັນເດ້ ເຫັນເຫຼືອງເດ້ ຄືຄວາມຕ່າງເນາະ ອັນນີ້ຂອງເຂົາ ມັນຍັງເຫຼືອງຢູ່ ດຳພ້ອມກັນວ່າຊັ້ນ ອັນນີ້ຂອງເຮົານີ້ຂ້າມຫ້ອງຊື່ ຂອງເຮົານີ້ສີດປຸ໋ຍກຳລັງ ເຮົາຊິຕິດຕາມ ໂຕນີ້ປຸ໋ຍນ້ຳຢ່າງດຽວເດີ ປຸ໋ຍນ້ຳຢ່າງດຽວ 14 ມື້ເຮົາຕິດຕາມອີກ ປຸ໋ຍນ້ຳຢ່າງດຽວ ອັນນີ້ແມ່ນເຈົ້າຂອງນາ ໂຕເມື່ອກີ້ທີ່ວ່າບໍ່ໄດ້ໃສ່ປຸ໋ຍເຮົາ ເພິ່ນມາເບິ່ງນຳ ເອົາ ຖາມເຈົ້າຂອງຜູ້ນາຂ້າງຄຽງ ເພິ່ນຈະຄັກຢູ່ບໍ່ປຸ໋ຍນີ້ ໂອເຄຢູ່ເນາະ ໄດ້ຢູ່ເນາະ ຂະໜາດກຳລັງໄດ້ 7 ມື້ ອັນນີ້ແມ່ນ 7 ມື້ ອັນນັ້ນນາເພິ່ນຢູ່ ອັນນີ້ແມ່ນເຈົ້າຂອງນາທີ່ວ່າບໍ່ໄດ້ໃສ່ ມາເບິ່ງນາໄປໃສ່ນຳວ່າຊັ້ນສາ ອຸ້ມລູກມາເບິ່ງນຳ ວັງງົວ ບ້ານວັງງົວ ບ້ານວັງງົວນີ້ວ່າ ຊັ້ນເຮົາຕິດຕາມຕັ້ງແຕ່ເລີ່ມຕົ້ນນະທ່ານນະ ຕິດຕາມເບິ່ງຕັ້ງແຕ່ເລີ່ມຕົ້ນເນາະ ເລີ່ມມາຈົນເຂົ້າມັນອອກຕ່າງໆ ຄືນີ້ ອັນນີ້ແມ່ນຢູ່ສະຫວັນນະເຂດນີ້ ອັນນີ້ແມ່ນປຸ໋ຍນາຫວ່ານ ໃນສະຫວັນນະເຂດນາຫວ່ານຫຼາຍ ກໍໃຊ້ນີ້ເດ້ ເຂົາເຮັດອີ່ຫຼີເດ້ ພວກເຂົາເຮັດ ຕິດຕາມ ໃສ່ໂດຣນໃສ່ຫຍັງຕ່າງໆ ພ້ອມ ເຮົາເຮັດຜ່ານມາ ເອົາງ່າຍ ເຮົາເຫັນເກືອບຄູ່ມື້ເນາະ ເຮົາລົງວຽກຄູ່ມື້ ເຮົາຈົນບໍ່ໄດ້ຟັງ ຈັກວ່າມັນເປັນແບບນີ້ ໃຫ້ໃສ່ຕາມເຮົາບອກຈັ່ງຊີ້ນະ ເພາະວ່າມັນເປັນ ມີສູດປະຈຳມັນແບບໃດ ສູດເຮົາງ່າຍໆເລີຍ ຄັນນາເຂົ້າຂອງເຮົານີ້ ບໍ່ຕ້ອງໄປ ຄັນໃສ່ເຄມີມັນກໍຕ້ອງຫຼາຍດອກ ຂອງເຮົານີ້ ໂຕນີ້ຮອງພື້ນ ເລັ່ງກັບຮັບພວງດ້ວຍໂຕນີ້ພໍ ບໍ່ຕ້ອງໃຊ້ຫຼາຍ ເທົ່ານີ້ແຫຼະ ໂຕນີ້ ທີ່ນີ້ໄດ້ 4 ເຮັກຕາ ນີ້ 4 ເຮັກຕາເດີ ປະຢັດເດີ 4 ເຮັກຕາ ໂຕນີ້ເອົາ 3 ສອບຕໍ່ 1 ເຮັກຕາເດີ ເພິ່ນຈະປະຢັດລົງໄປ ພໍ ຖ້າເຮົາໃສ່ ເທົ່ານັ້ນແຫຼະ ໝາກຜົນມັນກໍຊິເຫັນຂຶ້ນມາເອງ ມັນຕາມຕ່າງໆຂຶ້ນມາໄດ້ ອັນນີ້ຄືເລື່ອງລາວຂອງປຸ໋ຍ ໂອເຄ ຢາກຮູ້ລາຄາບໍ່ນີ້ເນາະ? ລາຄາເທົ່າໃດ? ບາງຄົນວ່າລາຄາບໍ່ແພງເດີ ຖືກກວ່າປຸ໋ຍເຄມີ ມື້ນີ້ມີແຖມພ້ອມ ຈອງໄດ້ເນາະ ຈອງໄດ້ ເພິ່ນມາສົ່ງຈັ່ງເອົາເງິນເດີ ຄັນເຮົາຊິຊື້ເລີຍກໍໄດ້ ຄັນຈອງລະເພິ່ນຊິມາສົ່ງເຮົາອາທິດໜ້າ ຈັ່ງເອົາເງິນ ປະມານນີ້ກໍໄດ້ ຫຼືວ່າບັດນີ້ຄັນເຮົາຊື້ ເຮົາກໍເປັນສະມາຊິກສະຫະກອນເນາະ ໝາຍວ່າເຮົາຊິ ຄັນບ້ານເຮົາ ຄັນວ່າ ທາງພໍ່ບ້ານເພິ່ນວ່າ ຂ້ອຍຊິເປັນຫົວໜ້າໃຫ້ວ່າຊັ້ນ ຂ້ອຍເປັນຫົວໜ້າໃຫ້ ກໍມີແຕ່ວ່າມາລົງຊື່ນຳເພິ່ນບ້ານຊື່ ສະຫະກອນວ່າຊື້ເປັນ ເອົາລາຍຊື່ກ່ອນ ຫຼືວ່າຊື້ຫຍັງກໍຕາມໃນລາຄາຂອງບໍລິສັດນີ້ ເຮົາໄດ້ເປັນສະມາຊິກໂລດ ແຕ່ຄັນເຮົາຊື້ບໍ່ເປັນກໍບໍ່ເປັນຫຍັງເດ້ ເຮົາກໍບໍ່ໄດ້ຈົດຊື່ນະ ໄປຖາມຮອບໜ້າ ຂ້ອຍຊື້ຮອບກ່ອນບໍ່ມີເດ້ ບໍ່ແມ່ນຊັ້ນໃດ ເພາະວ່າຂ້ອຍຊື້ໃນຮອບກ່ອນ ມັນຈະບໍ່ໄດ້ບອກຊື່ເດ້ ເຂົາບໍ່ໄດ້ເອົາຊື່ລົງໃດ ມັນມີຕົວະບ້ານນີ້ວ່າ ໄອ້ແນວມື້ວານນີ້ບໍ່ ເພິ່ນມາຊື້ກາເຟນຳເປັນ 10 ເປັນ 20 ຫໍ່ພຸ້ນໃດ ຂ້ອຍຊື້ຮອບກ່ອນ ຂ້ອຍກໍຊື້ ເພາະກາເຟພວກນີ້ ຜູ້ໃດແສບຫູແສບຕາ ຄັນຫູຄັນຕາ ມັນດີຕົວະ ຕາສວ່າງຕາໃສ ມັນດີຕົວະ ມາຖາມຄືນວ່າ ຂ້ອຍຊື້ຮອບກ່ອນ ເປັນບໍ່ໄດ້ເດ້ ຮອບກ່ອນກໍຄືຮອບກ່ອນເດ້ ແລ້ວກໍຢາກເປັນສະຫະກອນນຳເລີຍນະ ເອົາຕົວກ່ອນໄດ້ບໍ່ ເພິ່ນວ່ານະ ຄວາມໝາຍກໍຄື ຕອນແຕ່ກີ້ເຮົາບໍ່ທັນຮັບສະຫະກອນນະ ຕອນນີ້ເຮົາຮັບເລີຍ ເພາະວ່າບ້ານເຮົາກຳລັງມາແຕ່ມີແຕ່ວ່າຊ່ວງສະຫະກອນ ໂອເຄ ກາເຟອື່ນຍັງບໍ່ຊື້ເນາະ ແນ່ ຊິໃຫ້ເບິ່ງຕົວນີ້ ສຸດທ້າຍ ດຽວຊິບອກລາຄາບາດນີ້ ຖ້າເບິ່ງນີ້ເດີ ຊິໃຫ້ເບິ່ງໂຕກາເຟ ເຂົາກິນຢູ່ວ່າ ເອົາກາເຟຫຍັງໃຫ້ຂ້ອຍກິນ ເພິ່ນຊິວ່າເດີ ກາເຟເດີ ຄືຕົວຂ້າພະເຈົ້ານີ້ນະ ປີນີ້ອາຍຸ 40 ປີ ສະໄໝອາຍຸ 20 ປີນີ້ 23 ປີ ຂ້າພະເຈົ້າເປັນຄົນເມືອງໂພນທອງ ແຂວງຈຳປາສັກ ລູກຫຼານໝໍລຳເລື່ອງ ທີ່ຊະ ໄປນຳໝໍລຳເລື່ອງແຕ່ນ້ອຍໆພຸ້ນ ແຕ່ລຳບໍ່ເປັນ ແຕ່ວ່າເປັນເຈົ້າຂອງ ດຽວນີ້ເປັນເຈົ້າຂອງວົງດົນຕີ ແຕ່ວ່າບໍ່ໄດ້ລຳ ໄດ້ລຳບໍ່ເປັນ ມັນມີຄົນລຳໃຫ້ແລ້ວ ບໍ່ຍາກ. ອັນນີ້ພໍ່ໃຫຍ່ນີ້ນັກດົນຕີເດ້ຫັ້ນ ມືຄີບອດເດ້ຫັ້ນ ຄົບເບິດເດ້ພໍ່ໃຫຍ່ນີ້. ເຂົາຈະໄປແຕ່ພຸ້ນແຫຼະ ບາດນີ້ເລືອກທາງຮຽນເນາະ ຮຽນ ເຂົາຈະເປັນຮຽນເກັ່ງຂອງແຂວງເດ້ ເລືອກທາງຮຽນ ຮຽນ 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 ແບບມີໂອກາດມາແບບສຶກສາທາງທຸລະກິດ ເລື່ອງສະໝຸນໄພ ແລ້ວກະທຳອິດກະເປັນອັນນັ້ນນະ ເປັນຄົນເລືອດດັງໄຫຼ ທິດໜຶ່ງຕ້ອງໄຫຼເທື່ອໜຶ່ງລະ ແຕ່ກ່ອນນະ. ແລ້ວກະກິນເບຍກິນເຫຼົ້າບໍ່ໄດ້ ເປັນລິດສີດວງທະວານ ມັນເວລາເຮົາໄປເຂົ້າຫ້ອງນ້ຳ ມັນຈະມີເລືອດອອກມາເລີຍວ່າ ຄືເຮົາເອົາມີດດາມໄປປາດຄໍເປັດນະ ເລືອດແບບວ່າເຂັ້ມໆຊີ້ນະ ແຕ່ວ່າຄັນພວກນີ້ນະ ຫຼັງຈາກນັ້ນມັນຈະເຈັບທີຫຼັງ. ລູກເປັນຈັ່ງຊີ້ມາ ເພາະວ່າລູກບໍ່ກິນເຂົ້າເຊົ້າ ມັນກໍເລີຍເປັນ ຄູ່ມື້ຍັງບໍ່ໄດ້ກິນເຂົ້າເຊົ້າຢູ່ ແຕ່ວ່າໃຊ້ສະໝຸນໄພໃນການເຄືອບເຈົ້າຂອງ ບໍ່ໄດ້ກິນເຂົ້າເຊົ້າແຕ່ອາຍຸ 10 ກວ່າປີ. ບາງຄົນວ່າເຈົ້າຄືຢູ່ໄດ້ ຄັນຂ້ອຍບໍ່ໄດ້ ຂ້ອຍບໍ່ຈັກຄືກັນ ມັນ 10 ກວ່າປີພຸ້ນເດ້ ແຕ່ອາຍຸ 10 ກວ່າປີຈົນຮອດ 40 ຢູ່ຈັກປີບໍ່ໄດ້ກິນເຂົ້າເຊົ້າ. ບໍ່ແມ່ນບໍ່ມີເງິນກິນເດ້ ມີເງິນມັນບໍ່ເຄີຍກິນເດ້ ບາດນີ້ບໍ່ຄືໝູ່ຫັ້ນນະ. ກໍເລີຍກາຍເປັນວ່າ ແຕ່ກ່ອນເປັນແນວນີ້ ເຮັດເອົາແຕ່ວຽກ ຕອນນັ້ນໄປຮຽນຢູ່ປະເທດໄທໃໝ່ໆ ໂອ້ ເປັນແບບຈ່ອຍໆດຳໆເດ້ ເຂົາເປັນນະ ໄປຮຽນຢູ່ຕ່າງປະເທດແຕ່ກ່ອນນີ້ ນີ້ ກັບມາຂີ່ລົດຈັກລຳບາກລຳບົນລຸຍກັນ ໄປທະເລໃໝ່ໆ ດີອົກດີໃຈ ແຕ່ບໍ່ເຄີຍເຫັນ. ນີ້ຕອນໄປຮຽນຈ່ອຍໆ ໜ້າຕາ ແຕ່ກີ້ມາຄິດເບິ່ງ ຂໍ້ໜຶ່ງບໍ່ຢາກຂາຍ ແມ່ນບໍ່ຢາກຂາຍປຸຍ ເປັນຫຍັງ? ແຕ່ກ່ອນນະ ບໍ່ຢາກລົງນາ ເພາະວ່າຄົນບ້ານນອກເຄີຍລົງນາແລ້ວ ເຂົາເປັນຄົນແພ້ເຟືອງ ຕົມເປື່ອຍຂຶ້ນໄດ້ບໍ່? ຂະໜາດວ່າໄປ ເມື່ອກີ້ທີ່ວ່າເຫັນຮູບນັບຂຶ້ນ ເຫັນບໍ່? ກັບມາປຶບ ນີ້ຍັງບໍ່ທັນແລ້ວ ມາແບບວ່າຄັນຄາຍມາເລີຍ ກໍຈົນເປັນແຜຊີ້ໃດ໋. ແຕ່ວ່າຂະໜາດເຫັນຊື່ໆ ມືເຈົ້າຂອງເປັນກໍຍັງເກົາແທນນະ ມັນຮູ້ສຶກວ່າມັນແບບວ່າບໍ່ຢາກລົງນານະ ມັນກໍສຸດທ້າຍມາກໍຂາຍປຸຍຄືເກົ່າ ແຕ່ບໍ່ລົງແລ້ວ ບັດນີ້ເຊົາລົງລະ. ລັກສະນະໄປເບິ່ງນຳໄດ້ນະ ແຕ່ວ່າເຮັດບໍ່ໄດ້ ແພ້ນ້ຳເຟືອງນ້ຳຫຍັງກໍບໍ່ໄດ້ ຕຸ່ມຂຶ້ນໂລດ. ແຕ່ຍັງນ້ອຍນະ ແມ່ວ່າໃຫ້ມຶງໄປ ມຶງວິດເດີ ຄັນມຶງໄປບໍ່ວິດ ມຶງທຸກໂລດຊີວິດນີ້ນະ. ກໍເລີຍພະຍາຍາມຮຽນໃຫ້ມັນວິດຫັ້ນນະ. ນີ້ແຕ່ກ່ອນນະ ກັບສອງແມ່ນເຄື່ອງສຳອາງຊິບໍ່ຂາຍ ເຈົ້າຄືຊິວ່າເຈົ້າຂາຍເຄື່ອງງາມ ເຈົ້າງາມແລ້ວບໍ່ ເພິ່ນວ່າ ເຈົ້າຊິມາດຳແທ້ ເພິ່ນວ່າ ບໍ່ຫານຂາຍ. ແຕ່ກ່ອນລະໄປຮຽນສະໝຸນໄພມາ ລະໄປຕ່າງປະເທດມານະ ໄປຕ່າງປະເທດໄປຮຽນມານີ້ ຕອນຂະນະອະດີດເຂົາເປັນຄູເນາະ ເປັນຄູສອນ ແຕ່ວ່າໄປຮຽນກໍໄປຮຽນໃໝ່ແຕ່ປີ 52 ນີ້ ປີນີ້ປີຫົກຫຍັງ 68 ໄລ່ເບິ່ງມັນຈັກປີຂຶ້ນຫຼັງ ສະເພາະຕອນໄປຮຽນເດ້ ເຂົ້າວົງການກ່ອນໜ້ານີ້ 2-3 ປີ ຈັ່ງຕອນໄປຮຽນ ຮູ້ໄໝ ນະ ແຕ່ກີ້ຈະຊ້ຳຊິປ່ຽນເຈົ້າຂອງ ປ່ຽນຈາກໃສ ແມ່ນວ່າເຮົາເລີ່ມເຮັດທຸລະກິດເກັ່ງຂຶ້ນມາແລ້ວ ໄປຢູ່ນະຄອນຫຼວງ ແລ້ວກໍໄປມີເມຍຢູ່ນະຄອນຫຼວງ. ພໍມີເມຍຢູ່ນະຄອນຫຼວງປຶບແລ້ວ ເມຍເພິ່ນລູກຜູ້ມີວ່າຊັ້ນຊະ. ພໍລູກຜູ້ມີໄປປັບແລ້ວ ມີເສັ້ນມີສາຍກະຊອກກະຊວງພຸ້ນແຫຼະ ເຂົາພັດເປັນຄົນດູແລເຈົ້າຂອງ ເຄື່ອງສຳອາງອັນໜຶ່ງຊຸດໜຶ່ງ 20,000 30,000 ບາດ ເຂົາໃຊ້ເມຍນະ. ເຮົາຕ້ອງຫາເງິນເກັ່ງບັດນີ້ ຄັນຫາເງິນບໍ່ເກັ່ງ ເລື່ອງເຂົາບໍ່ກຸ້ມ. ບັດນີ້ ບັດເຫັນເຮົານີ້ ເຂົາກໍຢາກໃຫ້ເຮົາງາມຄືເຂົາຫັ້ນນະ ກໍມີຫຍັງໃຫ້ຜົວກິນ ກິນເບິດ ກິນເບິດ. ແຕ່ກີ້ກໍເສຍດາຍເງິນ ດຽວນີ້ຟາດເບິດ ຄົນທີ່ຂວາງໜ້າ. ບັດນີ້ດູແລເຈົ້າຂອງດ້ວຍສະໝຸນໄພ ເຂົາກໍປ່ຽນຂຶ້ນ ຊົງຜົມກໍປ່ຽນໄປນຳ ປ່ຽນຂຶ້ນ ປ່ຽນຂຶ້ນ. ນີ້ ແຕ່ກີ້ແນວນີ້ ຕານີ້ບໍ່ເຫັນຮຸ່ງ ເຂົາບໍ່ຢາກແພ້ແສງໂປຣເຈັກເຕີ ພໍຢູ່ໂປຣເຈັກເຕີມາ 10 ກວ່າປີ. ນີ້ ອັນນີ້ຈະໄປຈຳນີ້ຄັນເດ້ ມັນບໍ່ແມ່ນແສງຊື່ເດ້ ມັນເປັນແສງຄັນ ເພາະວ່າເຈົ້າຢູ່ກັບຕາເຂົາຢ່າງນີ້ ຕາບໍ່ເຫັນຮຸ່ງ ຂັບລົດກາງຄືນບໍ່ໄດ້ ຈັ່ງຊີ້ແຫຼະ. ແຕ່ສະໄໝນີ້ກໍບໍ່ເຫັນຮຸ່ງຫັ້ນນະ ເຂົາຢູ່ນີ້ມາ ຈະວ່າ ໂອ້ ຕາໄປເບິດແລ້ວ ຊິໄປຂາຍສະໝຸນໄພ ຈະໄດ້ຊິປົວຕາໄດ້ນະ. ກໍຈົນວ່ານີ້ແຫຼະ ກາເຟໂຕນີ້ ບອກກ່ອນວ່າ ແຕ່ເຂົາເຈົ້າກິນມາດົນແລ້ວນະ ກິນມື້ໜຶ່ງຈັກຊອງ ບໍ່ຈັກ ຫິວກິນເລີຍ ເຂົາເຈົ້າ ອັນນັ້ນ ຫິວກິນເລີຍວ່າຊີ້ຊະເນາະ. ນີ້ມາເບິ່ງເດີ ຊິອະທິບາຍຟັງວ່າ ແຕ່ລະໂຕນີ້ຄືເປັນຕົວທີ່ຂ້າພະເຈົ້າໃຊ້ມາເອງ ແລ້ວກໍໄປຮຽນຮູ້ມາເອງ. ໄປຮຽນຢູ່ຈີນນີ້ ຕອນນີ້ ຕອນຮຽນອົບຮົມຢູ່ສີ່ເທື່ອ ຕອນຊິຈົບນີ້ມາຂອບຄຸນອາຈານເດ້. ບ້ານເຂົານີ້ນະ ຢູ່ບ້ານນີ້ ນີ້ ຕອນນີ້ໄປທົດລອງຊາຈີນ ຊາຈີນນີ້ນະ ຊາບ້ານເຂົາ ບ້ານເຂົາຈະປູກແຕ່ຊາເຕັມໝົດເລີຍ. ຊາບ້ານເຂົາເດັດມາປຶບ ເອົານ້ຳເປັບຊີໃສ່ໂຖນີ້ນະ ເອົາຊາໄປໃສ່ຄົນ 5 ນາທີດຶງອອກ ນ້ຳເປັບຊີມັນກໍເປັນດຳແລ້ວ. ຕົວດຳໆມັນອອກນຳໄມ້ເບິດເລີຍ ເຫຼືອນ້ຳຊື່ໆ ແປກຂະໜາດໃດ ມັນດູດພິດອອກ. ເຂົາກໍເລີຍມາເວົ້າວ່າ ເຈົ້າສັງເກດບໍ່ ເປັນຫຍັງຄົນຈີນມາໄປໃນນັ້ນ ເຂົາຊິກິນຊາຍາມມື້ເຊົ້າເນາະ ເຂົາຈະບໍ່ກິນ ບ້ານເຂົາຈະບໍ່ ເປັບຊີ ເປັບຊີເຂົາບໍ່ກິນ ນ້ຳກ້ອນກໍບໍ່ກິນ ນ້ຳກ້ອນໃນບ້ານເຂົາ ເຂົາຊິຂາຍຮອດ 10 ໂມງກາງຄືນ ເກີນນັ້ນນະ ເຂົາໄໝ ເຂົາໄປຂາຍ. ບໍ່ຄືບ້ານເຮົາໃດ໋. ເຂົາກໍເລີຍເວົ້າໃຫ້ ເຂົາຄິດວ່າເຮົາເປັນຄົນໄທເດ້. ເຂົາເວົ້າໃຫ້ໄທວ່າ ເຫັນແຕ່ບ້ານເຈົ້າຫັ້ນນະ ກິນນ້ຳກ້ອນຫຍ້ຳພວກ ເຂົາເວົ້າໃຫ້ນະ ແຕ່ວ່າຮູຄົນມັນກວ້າງ ມັນບໍ່ແຈບ. ເຂົາວ່າເຈົ້າກັບມາແຕ່ພຸ້ນບໍ່ກິນເປັບຊີເລີຍ ເຂົາກໍມື້ ເປັບຊີມັນເຮັດໃຫ້ເຮົາບໍ່ງາມ. ກິນໄປຮູຄົນມັນກວ້າງອອກ ກວ້າງອອກ ກວ້າງອອກ ໄປເບິ່ງເດີ ບໍ່ແມ່ນແນວດີເດ້ ພວກເປັບຊີຕ່າງໆ. ນີ້ ຖ້າເບິ່ງໂຕນີ້ ນີ້ ໂຕນີ້ນີ້ ໂຕອັນນີ້ເປັນຂອງຈີນ. ເອົາ ເພາະວ່ານີ້ ຂໍຢ່າງຈັກ 1 ນາທີ. ເອີຍ ມາອີກແລ້ວ ມາອີກແລ້ວ ຄັນຄໍ. ເວົ້າຫຼາຍເນາະ ມັນກະ ແຕ່ວັນທີ 27 ລົງບ້ານມື້ໜຶ່ງສອງບ້ານ ຕອນເຊົ້າຕອນແລງ ແຕ່ໄປທ່ຽວກຸງເທບ ເພິ່ນກໍໄດ້ໄປກຸງເທບ ໄປທ່ຽວກຸງເທບ ໄປອາບນ້ຳທະເລ ໄປທ່ຽວຊາຟາຣີເວີ ໄປເບິ່ງສວນສັດ. ຄືຜູ້ໃດທີ່ໄດ້ເປັນສະມາຊິກແລ້ວ ເພິ່ນໃຫ້ໄປທ່ຽວຟຣີ ບໍ່ໄດ້ເສຍເງິນເນາະ. ເພິ່ນໃຫ້ໄປທ່ຽວຟຣີ ໄປກິນຟຣີ ບ້ານຟາມຟຣີ ຂີ່ລົດມີຟຣີ ເສຍແຕ່ຄ່າຜ່ານດ່ານອັນນີ້ 100 ບາດ ກັບພາສປອດເຮັດເອງ. ເພາະວ່າພາສປອດມັນກ່ຽວພັນກັບອັນນັ້ນເດ້ ມັນກົດຕຳຫຼວດເດ້ ກັບບ້ານນີ້ ມັນບໍ່ກ່ຽວກັບບໍລິສັດ. ອັນໃດກ່ຽວກັບບໍລິສັດ ບໍລິສັດຈ່າຍໝົດ. ອັນໃດທີ່ບໍ່ກ່ຽວກັບເຮົາ ເຮົາຕ້ອງໄປເຮັດເອງ ຊີ້ຊະ ປະມານເນາະ. ເອົາອີກແລ້ວບໍ່ ມາຢືນເກີນເລີຍ ຂໍອະໄພເດີທ່ານ. ສົງໄສຕອນແລກນີ້ຊິໃຫ້ພໍ່ເວົ້າໄດ້ບໍ່? ມາອີກແລ້ວ ມັນຄ້າງດີໆ. ອັນນີ້ສືບຕໍ່ ຕົວເບິ່ງຢ່າ ວ່າເລື່ອງຕົວໄປທ່ຽວເນາະ ໄປທ່ຽວຄືເຮົາຕ້ອງມີພາສປອດຂອງເຮົາເອງເນາະ ບໍ່ເອົາບັດປະຈຳຕົວ ຄືພາສປອດໄປຕ່າງປະເທດເນາະ ເພິ່ນໃຫ້ເຮັດພາສປອດ ຄືຂ້າພະເຈົ້າຫວ່າງໜຶ່ງກໍພາດໄປ ບໍ່ໄດ້ໄປ ບໍ່ມີພາສປອດ ແລ້ວເຮັດພາສປອດບໍ່ທັນເນາະ ເພາະວ່າເຮັດພາສປອດນີ້ກໍມີຫຼາຍແບບເນາະ ຄືເຮັດແບບຊ້າ ແບບໄດ້ມື້ໃດກໍເອົາ ກໍບໍ່ແພງເນາະ ກໍຄືເຮັດອາທິດໜຶ່ງສອງອາທິດນີ້ກໍແພງຂຶ້ນໄປອີກ ບາດນີ້ເຮັດ 3 ວັນອີກ 3 ລ້ານ 5 ຄືແມ່ນເລັ່ງລັດເນາະ ອັນນີ້ພາສປອດ ລູກຫຼານໄປເຮັດວຽກຢູ່ໄທ. ແຕ່ວ່າຊິໄປຫວຽດທ່ຽວນີ້ຊິໄດ້ໄປແຫຼະ ຊິເຮັດ ໄປທ່ຽວ ໄປອາບນ້ຳ. ໂຕນີ້ນີ້ເປັນສະໝຸນໄພຂອງລາຊະວົງ ເອີ້ນວ່າຕົວຖັງເຊົາເດີ ຍາມໜາວເປັນໜອນ ຍາມຮ້ອນເປັນຢາ. ບ້ານເຂົາຢູ່ພູທິເບດຂອງປະເທດຈີນ ອາກາດໜາວ ແລ້ວກະມັນຊິມີຫິມະປົກຄຸມເບິດ ຫິມະມັນລົດລົງແລ້ວ ຄົນຊິໄປຫາເລາະເກັບເອົາ ຈະມາຂາຍ. ໂຕນີ້ມັນ ນີ້ ມັນເກີດຂຶ້ນແຕ່ມີນີ້ເວີຍ ຂຶ້ນເປັນໜອນເດ້ ເນີ ມັນເກີດແຕ່ມີປຶບ ພວກນີ້ປູກບໍ່ໄດ້ ເພາະວ່າມັນມານຳແມງກະເບືອແບບນີ້ ເອີ້ນວ່ານາງພະຍາອີ່ສັກຢ່າງນີ້ ແລ້ວມັນກະໄຂ່ລົງໄປໃນດິນ. ຍາມໜາວ ຕົວຫິມະມັນຕົກປົກຄຸມນີ້ ມັນຈະເປັນໜອນ ມັນຈະຢູ່ໃນດິນ ມັນຈະໄປກະດຶກໆ ໄປ ແລ້ວມັນຈະກິນອາຫານ. ບັດຍາມຮ້ອນມັນວິດຫິມະປຶບ ມັນຊິເປັນໂພຂຶ້ນມາ ແລ້ວຂຶ້ນມາແບບນີ້ ຕົວເປັນໜອນ ໜອນມັນກະຕາຍ ມັນກະເປັນຢາຂຶ້ນມາ ແບບໜັງຈີນເລີຍນະ ໝາຍຄວາມວ່າ ໂຕນີ້ນີ້ຕົວແພງທີ່ສຸດເລີຍເນາະ ເພາະມັນຂຶ້ນມາແລ້ວ ບັດນີ້ຄົນຈີນໃນເຂດນັ້ນ ເຫັນບໍ່ ນີ້ຫິມະມັນຍັງມີຕົວສູງ ຕົວຕ່ຳມັນເບິດແລ້ວ ມັນລະລາຍ ເຂົາກໍໄປຫາ ບັດນີ້ຄືເຮົາຫາເຫັດ ຫາໃນຫຸ່ນ ຫາເປັນກຸ່ມເປັນໝູ່ຊີ້ນະ ຫາໄດ້ມາກໍມາລ້າງ ມາຫຍັງກໍຂາຍນະ ຄືເຮົາຂາຍເຫັດເຜາະນີ້ແຫຼະເນາະ. ບັດນີ້ມາຂາຍກັບມາຕ່າງໆນີ້ ມາບັດນີ້ນາຍທຶນກໍມາຊື້ ມາຊື້ແລ້ວໄປເຂົ້າໂຮງງານ ຊື້ເຂົ້າໂຮງງານ ຊື້ເຂົ້າໂຮງງານ. ບັດນີ້ຊື້ນີ້ກໍບໍ່ແພງປານໃດ ຈາກແຫຼ່ງມັນ ແຕ່ເວລາເຂົ້າໂຮງງານລະແພງ. ມາຮອດໂຮງງານແລ້ວປຶບ ບັດນີ້ເຂົາເຮັດເປັນຂາຍຊື່ໆນີ້ ປຶບ ຊ່ຳນີ້ 500 ໂດລາສະຫະລັດ ນີ້ຊ່ຳນີ້ 500 ໂດລາ ຊ່ຳນີ້ນີ້ 500 ໂດລາສະຫະລັດ. ບັດບົດສົດແລ້ວມີສາມເກຣດ ຂາຍໃຫ້ໂຮງງານປະເທດໄທທີ່ມາເຮັດຢາພວກນີ້ ເກຣດ A ກິໂລລະ 3 ລ້ານບາດ, ເກຣດ B 2 ລ້ານ, ເກຣດ C 8 ແສນ ລາຄາມັນນີ້ນະ. ຂະໜາດສະໝຸນໄພຕົວດຽວເດ້ນີ້ ແນ່ ຕົວດຽວ ມັນຢູ່ໃນນີ້ ແຕ່ມັນຢູ່ໃນນີ້ ນີ້ມັນຢູ່ໃນນີ້ ນີ້ຂວດເປັນນີ້ ມັນເປັນຢາ ໂຕນີ້ມັນເປັນ ເອີ້ນວ່າຢາອາຍຸວັດທະນະ ຢາຈີນເດ້. ເຫັນບໍ່ ປະເທດຈີນຈະຊື່ເລື່ອງເຫັດລິນຈື່ໝື່ນປີ ໂສມພັນປີ ເຄີຍໄດ້ຍິນເນາະ? ແຕ່ເຮົາຮູ້ຈັກວ່າຄຳວ່າໂສມພັນປີມັນແປວ່າຫຍັງ? ເຫັດລິນຈື່ໝື່ນປີແປວ່າຫຍັງ? ບາງຄົນກໍວ່າປູກໝື່ນປີຈັ່ງເປັນຢາ ບໍ່ແມ່ນ. ຄວາມໝາຍກໍຄືເຫັດໂຕນີ້ນີ້ ເຂົາຈົດທະບຽນເປັນຢາມາຕັ້ງແຕ່ໝື່ນປີກ່ອນ. ໂສມພັນປີເໝືອນກັນ ເຂົາຈົດໂສມໂຕນີ້ເປັນຢາຈີນພັນປີກ່ອນ. ສະໄໝລາຊະວົງເຂົາປົກຄອງກັນມາ ຮົງຕອກຮົງເຕ້ຊີ້ນາ ເຂົາຈຶ່ງ ນີ້ແຫຼະເລື່ອງຂອງເຂົາຫັ້ນ. ແຕ່ກ່ອນນີ້ຄືລາຊະວົງກິນຢ່າງດຽວ ຄັນວ່າປະຊາຊົນກິນ ເຂົາຮູ້ຈັກປະຫານເຈັດສຸໂຂດ ຈັ່ງຊັ້ນນາ. ມັນເປັນຢາຫຼວງເອີ້ນ ຄຳວ່າຢາຫຼວງກໍຄືຢາຂອງລາຊະວົງ ເຫັນບໍ່? ເຂົາໄປຮຽນມາຢູ່ຈີນ ໂຕນີ້ຢູ່ຊຽງໄຮ້ ເຂົາເອົາມາໃຫ້ເບິ່ງມາສຶກສາ. ໂຕຖັງເຊົາເມື່ອກີ້ນີ້ ໂຕມັນເປັນໜອນຫັ້ນນະ ເອົາຜົງມັນຫັ້ນ ຜູ້ໃດຄືເຮົານີ້ ເຂົາເບິ່ງວ່າ ເຂົາໄປກວດຕັງຊົງກ່ອນ ກວດຕັງຊົງ ຕັງຊົງໃຜຫຼຸດໃຜຂຶ້ນກໍແລ້ວແຕ່ ເຂົາເອົານ້ຳອຸ່ນໃສ່ຊາມມາແມ ນ້ຳອຸ່ນໃສ່ຊາມລ້າງຕີນ ລ້າງຕີນປຶບແລ້ວເອົາຜົງຫັ້ນໃສ່ນ້ຳ ແລ້ວເຮົາຈະແຊ່ 5 ນາທີ ເຊັດອອກ ໄປກວດໃໝ່ ຕັງຊົງປົກກະຕິ. ແປກຂະໜາດຂອງເຂົານະ ເກັ່ງອີ່ຫຼີ ຢາຊື່ໆນະ ສະໝຸນໄພຊື່ໆນະ ມັນສາມາດເຮັດໂຕນີ້ໄດ້ ເຫັນບໍ່? ສະນັ້ນ ຂ້າພະເຈົ້າກໍເລີຍ ຕອນຮຽນກໍເລີຍໄປຖາມເຂົາວ່າ ມັນມີຄົນຖາມມາວ່າ ຄັນວ່າຢາສະໝຸນໄພດີ ເຂົາຄືມີໂຮງໝໍ? ເຮົາໄປຖາມເຂົານະ ຂອງເຂົາໄປຂາຍສະໝຸນໄພມາ ເຄີຍໄປຟັງແນວນັ້ນເດ້ ເຂົາຊິບໍ່ປິດໂຮງໝໍເບິດບໍ່ ຄັນມັນດີປານນັ້ນ? ຮູ້ບໍ່ ເຂົາຖາມວ່າ ໂຮງໝໍກັບສະໝຸນໄພໂຕໃດເກີດຂຶ້ນກ່ອນ? ເຂົາຖາມ ເຂົາຖາມເຮົາຊິໃດ ເຮະ ກະໂຮງໝໍເກີດຂຶ້ນກ່ອນເນາະ ເກີດນຳຫຼັງເນາະ ສະໝຸນໄພເກີດຂຶ້ນກ່ອນໃດ ແຕ່ວ່າໂຮງໝໍຄືເປັນການແກ້ໃຫ້ມັນໄວກະທັນຫັນ ເຂົາບໍ່ໄດ້ເຮັດເພື່ອປົວໄລຍະຍາວນານ ແລ້ວເຂົາຍ້ອນຄືນມານີ້ ສະໄໝບໍ່ມີໂຮງໝໍ ເຂົາປົວສະໝຸນໄພ ຄົນເຖົ້ານີ້ ສະໄໝກ່ອນກັບສະໄໝນີ້ ອັນໃດຫຼາຍກ່ອນ ເຂົາວ່າ? ສະໄໝກ່ອນຫຼາຍກ່ອນເນາະ ສະໄໝນີ້ບໍ່ຢາກຫຼາຍດອກ ອາຍຸຢາກສັ້ນເດ້ ອາຍຸຢາກສັ້ນເດ້ ອາຍຸສັ້ນເດ້ ສະໄໝກ່ອນຄົນອາຍຸຍືນ ເຂົາວ່າຈັ່ງຊີ້ ເຂົາອອກແບບມາ ເຂົາບໍ່ໃຫ້ຜິດກັນ ເຂົາບໍ່ໃຫ້ມາແຂ່ງກັນເດີ ແຕ່ກີ້ຂ້າພະເຈົ້າຂາຍສະໝຸນໄພບໍ່ໄດ້ເຂົ້າໃຈຈັ່ງຊີ້ ຂ້າພະເຈົ້າກໍອ່ານເອົາວ່າມັນດີຫຍັງ ອ່ານແລ້ວມາເວົ້າສູ່ຜູ້ຟັງຫັ້ນນະ ຄ້າຍໆ ຕົວຢ່າງກໍຄືໃຫ້ພໍ່ໄປຂາຍຢາ ພໍ່ກໍຕ້ອງອ່ານເນາະ ໃສ່ຝອຍມັນ ເອົາມາໃຫ້ພໍ່ເບິ່ງ ພໍ່ຢາກໄດ້ເນາະ ພໍ່ຊິອ່ານເບິ່ງ ແຕ່ສົມມຸດວ່ານະ ລູກກໍຊິມີ ຕົວຢ່າງຄືຝອຍ ຄືຝອຍ ຄືປຸ໋ຍເໝືອນກັນຈັ່ງຊີ້ນະ ລູກຮູ້ມາເດ້ ລູກຮຽນມາ ມັນບໍ່ແມ່ນລູກອັນນັ້ນເດ້ ບໍ່ແມ່ນເຮົາອ່ານໃນຝອຍມາເດ້ ນີ້ ເຮົາກໍຢາກໄດ້ຝອຍແບບນີ້ເນາະ ຕົວຢ່າງເນາະ ຄືຕົວແທນມັນຊິມີຝອຍເບິດເດ້ ມັນດີອີ່ຫຍັງ ດີຫຍັງ ເຮົາກໍຢາກເບິ່ງ ສົມມຸດວ່າ ສະໝຸນໄພມັນມີຫຼາຍຕົວນີ້ ຕົວຢ່າງຄືເຮົາຈະຂາຍສະໝຸນໄພ ເຮົາກໍເບິ່ງເດ້ເນາະ ຈັ່ງຊີ້ເນາະ ເຮົາກໍຢາກເບິ່ງຊີ້ເນາະ ວ່າເນາະ ມັນດີຫຍັງ ເຮົາກໍເບິ່ງ ໂອ້ ແກ້ນັ້ນແກ້ນີ້ ເຮົາກໍຊິຈື່ບໍ່ ຄືຫຼາຍແທ້ ເຮົາວ່ານະ ໄມ່ຈື່ດອກ ຄົນເຖົ້າອ່ານຍັງບໍ່ຈື່ເນາະ ບັດນີ້ ບັດລູກຈື່ ບັດນີ້ມັນບໍ່ໄດ້ຈື່ແນວນັ້ນຕິ ມັນຈື່ຈາກຄວາມເຂົ້າໃຈຈິງຂອງມັນນະ ແມ່ນຊີ້ເດີ ໝໍຈີນເຂົາວ່າຈັ່ງຊີ້ ກໍຊິຈື່ເລີຍນະ ໂຮງໝໍກັບຢາສະໝຸນໄພ ເຂົາບໍ່ໃຫ້ມາຕີກັນ ບໍ່ໃຫ້ຜິດກັນເດີ ກໍຄືເຂົາບອກວ່າໃຫ້ເຂົ້າໃຈຊີ້ກ່ອນ ພະຍາດມັນມີສອງແບບ ພະຍາດທີ່ເຮົາບໍ່ສະບາຍຈະມີສອງແບບ ແບບທີໜຶ່ງຄືເອີ້ນວ່າ ມັນເກີດຈາກ ມັນຕ້ອງມີໂລກເນາະ ມັນຈະເປັນພະຍາດເນາະ ມີໂລກພະຍາດ ມັນມີໜຶ່ງຄືວ່າ ພະຍາດທີ່ເກີດຈາກໂລກທີ່ມີເຊື້ອໂລກ ກັບແບບບໍ່ມີເຊື້ອໂລກ. ຄັນມີເຊື້ອໂລກ ແບບແມ່ບໍ່ສະບາຍ ໄປກວດປຶບ ເອົາເລືອດໄປກວດ ໄປໂຮງໝໍ ເຂົາກໍເອົາເລືອດໄປກວດເນາະ ກວດແລ້ວກໍເຫັນເຊື້ອໂລກຫັ້ນນະ ເອີ້ນວ່າໂລກທີ່ມີເຊື້ອ ກັບແມ່ເຈັບອອດໆແອດໆ ແລ້ວໄປກວດ ບໍ່ມີຫຍັງ ໂລກປະຈຳຕົວເຈົ້ານັ້ນ ໄປພັກຜ່ອນ ໄປກະເຊົາຫັ້ນນະ ເຂົາວ່ານະ ມັນມີສອງແບບ. ບັດນີ້ໂລກທີ່ມີເຊື້ອໂລກມັນມີຫຍັງແດ່ນີ້ເດີ ນີ້ເດີ ເຊື້ອໂລກເຂົ້າທາງຫູ ທາງຕາ ທາງດັງ ພວກໄວຣັສ ຄືໂຄວິດນີ້ມີເຊື້ອເດີ ພວກໂຄວິດມີເຊື້ອ ສານພິດເຂົ້າ ສານກໍ່ມະເຮັງ ພວກມົນລະພິດ ພວກເຊື້ອໂລກຕ່າງໆ ເຊື້ອລາ ພວກປອຣາຊິດ ແບັກທີເຣຍ ພວກນີ້ມັນມີເຊື້ອ ໄຂ້ຍຸງນີ້ມັນເປັນໄວຣັສ ມີເຊື້ອ ພວກນີ້ກິນຢາສະໝຸນໄພບໍ່ເຊົາ. ກໍຊິຊື້ຢານີ້ເປັນຂວດ ຂວດໜຶ່ງເທົ່າໃດກໍຢ່າ ເອົາຂວດໃຫຍ່ສ່ຳປຸ໋ຍນີ້ ຂວດໜຶ່ງ 5 ລ້ານ 10 ລ້ານກໍຢ່າເດີ ບໍ່ເຊົາ. ພວກນີ້ຕ້ອງສັກຢາບໍ່ພໍແສນເຊົາ. ບອກເປັນຫຍັງ? ພວກນີ້ມັນມີເຊື້ອ ຄັນມີເຊື້ອຫ້າມກິນຢາສະໝຸນໄພ ຈື່ງ່າຍໂລດ. ໃຫ້ໄປໂຮງໝໍກ່ອນ ຄັນໝໍວ່າມີເຊື້ອໃຫ້ກິນຢາໂຮງໝໍ ແລ້ວມັນກໍເຊົາ. ເຂົ້າໃຈຕົວນີ້ກ່ອນເນາະ. ສະນັ້ນໄດ້ບອກ ເຮົາບໍ່ຈາກ ເຮົາຊື້ຢາມາ ຜິດກັນກັບຜົວກັບເມຍ ບັດໄຂ້ແລ້ວບໍ່ເຫັນຊິມົມ ຢາປາລາ ເພິ່ນວ່າ ບໍ່ຊື້ຢານຳບໍລິສັດເຂົາບັກແພງໆ ບັດມາບໍ່ມົມຢາປາລາ ຊິມາໃສ່ໂງ່ເຂົາວ່ານະ ຜິດເດີ ບໍ່ຖືກເດ້. ເພາະວ່າສະໝຸນໄພມັນບໍ່ໄດ້ໄປປົວແບບນັ້ນ ມັນໄປປົວໂລກທີ່ເຈົ້າມີເຊື້ອ ບໍ່ມີເຊື້ອເທົ່ານັ້ນ ສະໝຸນໄພ. ຄັນມີເຊື້ອຈັ່ງຊີ້ ຕ້ອງໄປໂຮງໝໍ ໂຮງໝໍເຂົາຊິກວດໃຫ້ໄປນອນໂຮງໝໍ ເຫັນບໍ່? ນີ້ແຫຼະຄົນບໍ່ເຂົ້າໃຈ ບາງຄົນວ່າ ໂອ້ ກິນ ເຫັນວ່າຊິບໍ່ມົມໂຮງໝໍ ເຂົາບໍ່ເຂົ້າໃຈ. ຄວາມຈິງບໍ່ແມ່ນເດີ ເຈົ້າຕ້ອງເຂົ້າໃຈຕົວນີ້ກ່ອນວ່າ ຄັນມີເຊື້ອຕ້ອງໄປໂຮງໝໍ ກະທັນຫັນໄປໂຮງໝໍ ເຂົາຊິກວດເລືອດກ່ອນ ເລືອດ ເບິ່ງວ່າຈະມີອີ່ຫຍັງຕ່າງໆທີ່ເຂົ້າສູ່ຮ່າງກາຍເຈົ້າບໍ່. ກະທັນຫັນ ໂຮງໝໍເຮັດມາເພື່ອມັນກະທັນຫັນ ແລ້ວກໍຟ້າວກວດເລືອດກວດເຫັນນີ້ ມັນຊິເຫັນພະຍາດແນວນີ້ ຫຼືວ່າເກີດອຸບັດຕິເຫດນີ້ ຢ່າໄປກິນຢາສະໝຸນໄພເດ້ ໄປໂຮງໝໍກ່ອນ ໃຫ້ເຂົາໄປເຮັດສະຫຼາຍກ່ອນ. ບໍ່ແມ່ນຂອງຂ້ອຍດີສຸດ ກິນກາເຟເຊົ້າ ມັນບໍ່ມີເດ້. ເຂົາສາລືຫຍັງ ລົດຕຳກັນກິນກາເຟເຊົ້າ ມັນບໍ່ມີເດ້ ມັນບໍ່ມີແນວນັ້ນນະ. ຄວາມໝາຍນະ ເອົາຄວາມຈິງເວົ້າກັນນີ້ນະ. ເນຍ ກວດ ເຂົາຊິກວດວ່າຫັກໝ່ອງໃດ ແຕກໝ່ອງໃດ ແຕ່ເວລາເຮົາປົວ ເຮົາບໍ່ທັນປົວ ເຮົາກວດຊື່ໆນີ້ ໃບໜຶ່ງ ໃບລະ 1000 ບາດ. ຄ່າກວດຊື່ໆນັ້ນ ຕ້ອງເອັກຊະເຣໃບດຳໆນະ ໃບລະ 1000 ບາດ. ຖ້າໄປກວດ 10 ໃບນີ້ 10000 ບາດ. ຈະບໍ່ທັນໄດ້ປົວໄດ້ແມ່ເອີຍ ເບິດລະ 10000 ແມ່ນບໍ່? ໃຫ້ຈັກວ່າແຕກບໍ່ໄດ້ຊື່ໆນີ້ນະ ບໍ່ທັນໄດ້ປົວຈັກອັນນະ ເບິດແລ້ວ. ເນຍ ບັດນີ້ເວລາເຂົາຊິຜ່າຕັດເຈົ້າ ເຂົາກໍເບິ່ງຕັງຊົງອີກ ຕັງຊົງໄດ້ບໍ່? ຄັນຕັງຊົງບໍ່ປົກກະຕິ ມັນຂຶ້ນໂພດ ບໍ່ໄດ້ ນອນຕໍ່ ເສຍເງິນຄ່ານອນອີກເນາະ. ເຮົາມີແຕ່ຈ່າຍ ຈ່າຍ ຈ່າຍ ບໍ່ທັນໄດ້ປົວ. ທີ່ຈິງປົວດີມັນບໍ່ໄດ້ດົນນະ ມັນກໍມີ ແຕ່ວ່າມັນບັດພັນຍັງຄານັ້ນຄານີ້ ເຮົາໃນຮ່າງກາຍເຮົານີ້ເນາະ. ກ່ອນຊິໄດ້ຜ່າຕັດ ໂຮງໝໍປົວໄດ້ສອງຢ່າງ ໜຶ່ງ ສັກຢາ ກັບຜ່າຕັດ. ແຕ່ໝໍເຂົາຮຽນຮູ້ວ່າຢາຕົວໃດມັນຊິແກ້ຊື່ໆ ກັບຜ່າຕັດເຂົ້າດຶງອອກເທົ່ານັ້ນເດີ. ບໍ່ມີວິທີອື່ນ ບໍ່ມີວ່າ ໂລກພວກນີ້ນີ້ ເຂົ້າໃຈວ່າຄັນມີເຊື້ອຕ້ອງສັກຢາ ສະຫຼຸບງ່າຍຊະ ໃຊ້ຢາໂຮງໝໍ. ແຕ່ວ່າຢາໂຮງໝໍມັນເປັນຄືປຸຍເຄມີ ເຂົ້າໄປດົນແລ້ວຫຼາຍປີ ມັນເຮັດໃຫ້ເຈົ້າແພ້ຕໍ່ຕັບ ແພ້ຕໍ່ໝາກໄຂ່ຫຼັງ ແພ້ຕໍ່ລຳໄສ້ ແພ້ຕໍ່ກະເພາະ ແລ້ວມັນເກີດໂລກໃໝ່. ເຮົາກິນຢາລວມແຂ່ງກັນ ບາງຄົນ ເອີຍ 3 ເມັດບໍ່ພໍ ກໍກິນໄດ້ເປັນກຳຫັ້ນແຫຼະ ໝາກໄຂ່ຫຼັງເຈົ້າຊິເພໄວ ແລ້ວໂລກໃໝ່ຂຶ້ນມາອີກຄືເກົ່າ. ອັນຄືວ່າມັນເຮັດໃຫ້ມີບັນຫາພາຍໃນນະ. ບັດນີ້ໂລກຕົວທີສອງ ບັດນີ້ ຕົວນີ້ເຂົາບໍ່ໃຫ້ກິນຢາຫຼວງເດີ ວ່າຟັງເດີ ກິນຢາຫຼວງກໍບໍ່ເຊົາ ເອີ້ນວ່າໂລກແຫ່ງຄວາມເສື່ອມ ໂລກຄົນເຖົ້າ. ບັດໂລກຄົນເຖົ້າຫັ້ນ ບໍ່ໄດ້ເຖົ້າແຕ່ອາຍຸເດ້ ບັດນີ້ມັນເຖົ້າເບິດເນາະ ເຖົ້າທຸກຢ່າງ ເຖົ້າເທິງຕັບເທິງໄຕໄປເນາະ. ບໍ່ວ່າອາຍຸເຖົ້າຊື່ໆ ຕັບໄຕບໍ່ເຖົ້ານຳເນາະ ມັນກໍເຖົ້າ. ຂະໜາດລົດເຮົາຊື້ມາໃໝ່ ມັນແຂງ ມັນແໜ້ນຕັນໆໆ ຢູ່ມາຫຼາຍເດືອນ ມັນກໍຍັງຫຼວມເນາະ. ຂະໜາດລົດນັ້ນນະ ໄດ້ຄົນ ບັດນີ້ລົດມັນປ່ຽນໄດ້ເດ້ເນາະ ອາໄຫຼ່ເນາະ ບັດຄົນມັນປ່ຽນບໍ່ໄດ້ເດ້. ເຈົ້າຕ້ອງສ້ອມແຊມພາຍໃນ ໂຕສ້ອມແຊມພາຍໃນ ຢາຫຼວງສ້ອມບໍ່ໄດ້. ຕົວຢ່າງຄືເອົາໂງ່ມາອີກ ຄືມັກກະລຶງງັບຜູ້ຊາຍ ເອົາຈັ່ງນີ້ແຫຼະ ມັນຈະພໍໄດ້ຫົວ. ອາຍຸ 50 ກວ່າປີຂຶ້ນປຶດ ມັນຈະທຳງານບໍ່ຄ່ອຍປົກກະຕິ ແລ້ວມັນບໍ່ມີອີກ ໄປໂຮງໝໍ ຫາໝໍວ່າ ໝໍ ຂ້ອຍນີ້ມັນບໍ່ຂຶ້ນ ສັກຢາໃຫ້ຂ້ອຍຂຶ້ນແດ່ ບໍ່ມີ ສັກຢາໃດກໍບໍ່ຂຶ້ນ. ບັດໄປຊື້ຢາຫັ້ນ ເຂົາໃຫ້ໄປຊື້ຢາຢູ່ຮ້ານຂາຍຢາ ຮ້ານຂາຍຢາກໍບໍ່ມີຢາເມັດ ຢາລວມກິນນີ້ຂຶ້ນບໍ່ມີ. ຈະຕ້ອງໄປກິນຊາຕົ້ມ ຈະຕ້ອງໄປກິນກາເຟທີ່ມັນມີສະໝຸນໄພໃນຫັ້ນ ຫຼືບໍ່ ເຂົາກໍບອກວ່າ ເອົາຈັ່ງຊີ້ຊະ ເຂົາບໍ່ຢາກເສຍເງິນຫຼາຍ ເອົາກິນບາດດຽວແລ້ວ. ໄປເມືອງຄົງຫັ້ນ ເຂົາບອງເຫຼົ້າ ບໍ່ເຫັນບໍ່? ສາວນ້ອຍຕົກຕຽງ ມັນມີສະໝຸນໄພ. ເປັນຫຍັງຄືໃສ່ເຫຼົ້າ? ເຫຼົ້າຫັ້ນ ຄັນຈະເອົາງ່າໄມ້ງ່າຕອກເປັນງ່າຍັດໃສ່ໃນແກ້ວເນາະ ຄັນບໍ່ເອົາເຫຼົ້າໃສ່ ມັນດູດຢາອອກມາບໍ່ໄດ້. ເຂົ້າໃຈຄວາມໝາຍເນາະ? ມັນຈະໄປກິນຕົວນັ້ນ ພັດວ່າກາງຄືນມາ ພັດວ່າເຮັດກະເລຂຶ້ນມາລະ. ເຫັນບໍ່? ຄວາມໝາຍກໍຄືຢາສະໝຸນໄພຕົວນັ້ນ ມັນເຮັດໃຫ້ເຈົ້າຂຶ້ນ ແຕ່ຄັນເຈົ້າກິນຕິດຫຼາຍ ເຫຼົ້າຫັ້ນມັນໄປທຳລາຍຕັບ ເຈົ້າກໍເປັນໂລກໃໝ່. ສະນັ້ນມັນຕ້ອງມາກິນແມ່ນຈັ່ງຊີ້ ມັນຕ້ອງພະຍາຍຄວາມໝາຍນະ. ສະນັ້ນເຈົ້າຈຶ່ງໄດ້ວ່າມີແຕ່ສະໝຸນໄພເທົ່ານັ້ນ ແລ້ວກໍເບິ່ງແມ່ໃຫຍ່ເຈັບຕາ ມົວຕາ ແສບຕາ ແມ່ໃຫຍ່ຈະໄປໂຮງໝໍວ່າສັກຢາໃຫ້ຂ້ອຍຕາໃສນີ້ ບໍ່ມີໃດ. ສະນັ້ນເມື່ອອາການມັນເສື່ອມພວກນີ້ ຕ້ອງໃຊ້ສະໝຸນໄພບຳບັດ ຫ້າມເອົາຢາຫຼົບ ມັນບໍ່ມີ. ເຂົ້າໃຈຈັ່ງຊີ້ຊະ ນີ້ຄືໝາຍຄືຍາມໃດໄປໂຮງໝໍ ຍາມໃດກິນເອງຫັ້ນນະ ໃຫ້ເຂົ້າໃຈຈັ່ງຊີ້. ບໍ່ແມ່ນອີ່ຫຍັງກໍເປັນ ບໍ່ແມ່ນເຂົາບໍ່ປົວຈັ່ງໃດ ເຂົາກໍໃຫ້ແຕ່ຢາວິຕາມິນເຈົ້າເດ້ໝາກເຮີ້ຍ. ຈະໄປຫາຂ້ອຍເດ້ ຂ້ອຍຊິວ່າຈັ່ງໃດ ຂ້ອຍເປັນໝໍເນາະ. ບໍ່ມີຫຍັງດອກ ເຂົາກໍຈັບ ບໍ່ມີໃຜຖາມຈັ່ງໃດ. ເຈົ້າເລົ່າສູ່ເຂົາຟັງເບິດໄປໝໍເນາະ ອະທິບາຍ ມີໃຜໄປອະທິບາຍ ໝໍອະທິບາຍ ເຈົ້າກິນແລ້ວເດ້ແມ່ເດີ ຕົວນີ້ແມ່ກິນດີນັ້ນ ເຂົາບໍ່ອະທິບາຍໃຫ້ເຈົ້າຟັງດອກ ມີແຕ່ເຂົາຖາມ ແມ່ໄປເວົ້າເອງ ແມ່ກາງຄືນມັນເປັນຈັ່ງຊີ້ນາ. ນີ້ນະ ເຂົາກໍຄິດນຳ ຄິດນຳ ເຂົາກໍຈັບໃສ່ຖົງ ຈັບໃສ່ຖົງ ຈັບໃສ່ຖົງ. ຄວາມໝາຍກໍຄືຢູ່ໃນໄຮ່ມັນເປັນຫຍັງ ເຮົາກໍບໍ່ຈັກ ແມ່ນບໍ່? ເຮົາກໍບໍ່ຈັກອີກ ແຕ່ເອົາມາກິນເປັນຢາວິຕາມິນເທົ່ານັ້ນ. ນີ້ຄືຫຼັກການຈິງໆ ທຸກທ່ານເດີ. ສະນັ້ນ ອັນນີ້ຄືເຂົາຈະຮຽນຈົບມາແນວນີ້ ເວົ້າຕົງໆໃຫ້ຟັງ ປຸຍກັນເວົ້າຕົງໆໃຫ້ຟັງ ເປັນຈັ່ງຊັ້ນ. ສະໝຸນໄພກໍແນວນັ້ນ ຄວາມໝາຍນະ ເຮົາເຂົ້າໃຈ ເຮົາໄປຊື້ໃສກັນ ແຕ່ໃຫ້ເຂົ້າໃຈນະ. ສະນັ້ນ ນີ້ແຫຼະ ເບິ່ງການເຖົ້າຂອງຄົນເດີ ຄົນເຮົາເຖົ້າຢູ່ສາມເທື່ອ ສ່ຳຕາຍນະ ເຖົ້າສາມເທື່ອເດ້ແມ່ ບໍ່ແມ່ນເຖົ້າເລີຍເດ້. ເທື່ອທີໜຶ່ງ ອາຍຸ 22 ເຖິງ 35 ຍັງເຖົ້າ ຜິວພັນເຖົ້າ. ແຕ່ກີ້ຜິວພັນຕຶງໆ ອາຍຸ 13 14 ກໍງາມເນາະ. ຕໍ່ມາຫຼັງ 18 ໄປແລ້ວ ມຶງລະບາດນີ້ ຄັນຜູ້ຊາຍກໍໜວດມາລະ ຝ້າກໍເລີ່ມຂຶ້ນເນາະ. ບາງຄົນກໍມີລູກໃນລະຫວ່າງຕົວນີ້ໄປແລ້ວ ບາດນີ້ເລີ່ມແລ້ວ ໜ້າແຫຼມໄປແລ້ວ ບາດນີ້ຝ້າເຕັມເບິດ ມັນເສື່ອມໂຊມ. 35 45 ລະບົບປະສາດຍັງກະຕື່ນໄວ ຕົກໃຈໄວ ອອກລູກໄປແລ້ວປຶບ ຊ້ຳຕົກເພັງດ່າແມ່ເຈັດບາດ. ມັນເລີ່ມຕື່ນ ມັນເລີ່ມຫຼອນ ມັນເລີ່ມຫຍັງ ລະບົບປະສາດເສື່ອມ. ບາດເທົ່ານີ້ໄປປຶບ ເສື່ອມເບິດໃນຮ່າງກາຍ. ສະນັ້ນ ຕັບໄຕອະໄວຍະວະພວກນີ້ ເວລາມັນເສື່ອມ ຄັນແມ່ນລົດເສື່ອມກໍແມ່ນຈະແກ້ ຊື້ອອກ ດຶງເຂົ້າ. ຄັນຄົນເສື່ອມແບບນີ້ ເຈົ້າຕ້ອງໃສ່ສະໝຸນໄພເປັນນ້ຳມັນເຄື່ອງໃນການຫຼໍ່ຫຼອມ ໃນການລ້າງ ໃນການເຮັດມັນເຂັ້ມແຂງຂຶ້ນມາ. ຄວາມໝາຍສະນັ້ນ ຄົນເຮົາເສື່ອມນີ້ ຖ້າຕານີ້ 40 ປີນີ້ເລີ່ມລະ ເລີ່ມແສບເລີ່ມຄັນ. ແຕ່ກ່ອນຍັງນ້ອຍ ເກີດມານ້ອຍໆ ໄຫ້ດຸໆເນາະ ໄຫ້ດຸເປັນຫຍັງ ນ້ຳຕາມັນໄຫຼ. ພວກນີ້ນ້ຳຕາຫຼາຍເປັນຫຍັງ? ເດັກນ້ອຍນະ ລູທີນນ້ຳຕາຫຼາຍປຶບນະ ມັນຊິເຮັດໃຫ້ເຮົາ ອັນນັ້ນ ເຮັດຫຍັງກໍໄດ້. ບັດວ່າອາຍຸເພີ່ມຂຶ້ນ 40 ປີຂຶ້ນໄປແລ້ວ ເລີ່ມມີບັນຫາແສບຕາ ຄັນຕາ ມົວຕາ ລົມພັດສີເດີ. ຕົວນີ້ບໍ່ແມ່ນແນວກິນເດ້ນີ້ເດີ ອັນນີ້ຜີເດ້ນີ້. ເຈົ້າໄດ້ຊິເຫັນນີ້ຄືວ່າແນວກິນ. ເຫັນບໍ່? ວ່າຄືຕາບໍ່? ແຕ່ວ່າຕານີ້ສຳຄັນເດ້. ຄັນຕາບໍ່ເຫັນຫົງ ທຸກຢ່າງບໍ່ຢາກໄດ້ຫຍັງ ວ່າຊັ້ນຊະ. ສະນັ້ນ ອະໄວຍະວະໃນຮ່າງກາຍເຮົານີ້ເດີ ຕັບ ໄຕ ໄຕຄືໝາກໄຂ່ຫຼັງເດີ ດວງຕາ ສະໝອງ ລຳໄສ້ ຕັບອ່ອນ ນີ້ຄືຕົວທີ່ຜະລິດອິນຊູລິນ ບໍ່ໃຫ້ເກີດເບົາຫວານນີ້ນະ. ປອດ ຫົວໃຈ ກະເພາະ ພວກນີ້ທຳງານເບິດມື້ເບິດຄືນ ເບິດມື້ບໍ່ໄດ້ພັກ. ສະໝອງຍັງບໍ່ໄດ້ພັກຄັກ ກາງຄືນຍັງໄປຝັນເລກຕໍ່ອີກ. ເຫັນບໍ່? ຄິດເບິດມື້ ກາງຄືນຝັນເລກຕໍ່ອີກ ບໍ່ໄດ້ພັກບໍ່ໄດ້ຜ່ອນ. ເຫັນບໍ່? ນີ້ຄືມັນທຳງານເບິດມື້ເບິດຄືນ. ຄັນແມ່ນລົດຈັ່ງຊີ້ນະ ຄັນແມ່ນລົດນີ້ ມັນຍັງປ່ຽນໄດ້ເນາະ ເວລາມັນທຳງານໄປ ມັນລຸຍໆຫຽນ ມັນຍັງປ່ຽນໄດ້ເດ້ ປ່ຽນໄດ້ຄັນແມ່ນລົດ. ບັດຄົນທີ່ເປັນພວກນີ້ລຸຍຫຽນຈະປ່ຽນບໍ່ໄດ້. ເຮັດຈັ່ງໃດ? ຢາຫຼວງກໍບໍ່ໄດ້ ຢາຫຼວງມັນຕ້ອງລຳໄສ້ບາດ ລຳໄສ້ອັກເສບເດີ ຕັບອ່ອນ ໂອ້ຍ ເບົາຫວານໄປຂຶ້ນ ໂອ້ຍ ເປັນເຊື້ອເບົາຫວານມາ ປອດອັກເສບ ເປັນໄວຣັສ ເປັນອີ່ຫຍັງ ໂລກປອດ ເປັນຫົວໃຈບີ ຫົວໃຈຮົ່ວ ຫົວໃຈຜິວ ກະເພາະບາດ ພວກນີ້ຄືໄປໂຮງໝໍ. ຄັນເຂົາອັກເສບ ເຂົາວ່າບາດ ໄປໂຮງໝໍເດີ. ມີເຊື້ອໃນຕົວນີ້ ໃນກະເພາະ ໄປໂຮງໝໍ. ແຕ່ຄັນວ່າເຮົາຊິດູແລແບບອື່ນ ແບບອີ່ກັບຈາກໂຮງໝໍໄດ້ ຕ້ອງໃຊ້ສະໝຸນໄພເດີ. ສະນັ້ນ ໃຫ້ເຂົ້າໃຈວ່າສະໝຸນໄພມັນຈະສ້ອມແຊມຕົວນີ້ທັງໝົດທັງມວນ ວ່າຊັ້ນນະ. ສະນັ້ນ ຖ້າເຮົາດູແລສຸຂະພາບດີ ໂລກເບົາຫວານບໍ່ເກີດຂຶ້ນ, ພູມແພ້ບໍ່ເກີດຂຶ້ນ, ຫົວໃຈບໍ່ເກີດຂຶ້ນ, ໂລກໄຂຂໍ້ອັກເສບບໍ່ມີ, ໂລກປະດົງ ເຈັບຂໍ້ເຈັບຄໍບໍ່ມີ, ເຈັບຂໍ້ເຈັບເຂົ່ານະ, ໂລກໝາກໄຂ່ຫຼັງ, ໂລກຕັບ, ໂລກຫອບຫືດ, ໂລກກະເພາະ, ໂລກເລືອດຈາງ, ຕັ້ງຊົງຂຶ້ນລົງ, ໄຂມັນໃນເສັ້ນເລືອດ, ເຈັບຫົວຂ້າງດຽວ, ດິດສະດວງດັງ, ດິດສະດວງກົ້ນ, ພວກນີ້ບໍ່ເກີດຂຶ້ນ. ພວກນີ້ເກີດຂຶ້ນຈາກອະໄວຍະວະທີ່ເວົ້າມາເມື່ອກີ້ເກົ້າຂໍ້ນັ້ນເສື່ອມຖອຍ. ມັນເກີດມາຈັ່ງຊັ້ນ. ສະນັ້ນ ໃຫ້ບອກເປັນຫຍັງລູກຈັ່ງເຮັດກາເຟມາ ຄືບໍ່ເອົາເປັນຢາເປັນຂວດມາຂາຍ? ເພາະວ່າໝໍຈີນ ຂໍ້ສຸດທ້າຍວ່າ ຟັງເດີ ເຂົາບອກວ່າຄັນຢາກໃຫ້ສຸຂະພາບດີ ອາຍຸຍືນ ໃຫ້ສອງຢ່າງສະອາດ ໃຫ້ລຳໄສ້ສະອາດກັບເລືອດສະອາດ ພະຍາດບໍ່ມີ. ດູແລຕົວນີ້ແຫຼະ ລຳໄສ້ສະອາດ ເລືອດສະອາດ ພະຍາດ. ຕື່ນຍາມມື້ເຊົ້າກິນກາເຟກັບນ້ຳອຸ່ນ. ເປັນຫຍັງຄືນ້ຳອຸ່ນ? ເພາະວ່ານ້ຳອຸ່ນຍາມມື້ເຊົ້າມັນຊິເຮັດໃຫ້ລຳໄສ້ເຮົາສະອາດ. ແຕ່ວ່າກິນແຕ່ມັນຢ່າງດຽວກໍບໍ່ໄດ້ ຕ້ອງມີສະໝຸນໄພໃນການຊ່ອຍ. ໂຕນີ້ມັນກິນຍາມມື້ເຊົ້າໄດ້ລະບົບລຳໄສ້ ໄດ້ລະບົບເລືອດ ໄດ້ລະບົບສາຍຕາ. ຍາມມື້ເຊົ້າ ສະນັ້ນ ຄັນເປັນໂລກກະເພາະ ກິນເຂົ້າກ່ອນຈຶ່ງກິນມັນ. ຄັນບໍ່ເປັນໂລກກະເພາະ ກໍກິນໄດ້ເລີຍ ບໍ່ເປັນຫຍັງ. ຄືຂ້າພະເຈົ້າກິນແຕ່ກາເຟກໍຈົບ ມັນຈະບຳລຸງລະບົບສາຍຕາ. ກິນຕອນທ່ຽງໄດ້ລະບົບເລືອດ ກິນຕອນແລງໄດ້ຜິວພັນ. ພວກນີ້ກິນຕອນແລງກໍໄດ້ ຄັນເຮົາກິນມາຕະຫຼອດແລ້ວ ຕອນແລງກິນກ່ອນນອນກໍຍັງນອນຫຼັບ. ນີ້ຜູ້ໃຫຍ່ນີ້ ກິນຕອນແລງ ຮອດຍາມມື້ແລງກິນກາເຟ ຊວນກິນຄູ່ຄືນ ມານີ້ ກິນກາງຄືນນີ້ ລາວເປັນເບົາຫວານເດ້ ລາວເປັນເບົາຫວານ. ໂຕນີ້ເຂົາເອົາຢາ ເປັນຫຍັງຄືໃສ່ຊື່ກາເຟ? ເພາະຄັນກາເຟໃຜຂາຍກໍໄດ້ ເພາະເວລາໄປຢູ່ໃນສະຫະກອນເດ້ ເຮົາເປີດສະຫະກອນປຶບແລ້ວ ເຮົາກໍເປັນປະຊາຊົນທຳມະດາ ເຮົາບໍ່ມີປ້າຍຈົບມາແພດແມ່ນບໍ່ລະ ເຮົາຊິໄປຂາຍຢາບໍ່ໄດ້ເດ້. ຄັນລັກຂາຍກໍໄດ້ຢູ່ ໝູ່ເວົ້າມາເຮົາກໍຜິດນະ ຄວາມໝາຍນະ. ກໍຄືຈັ່ງຊີ້ນີ້ ຫ້ວຍ ເຂົາຊັ້ນກໍແມ່ໃຫຍ່ສີ ແມ່ໃຫຍ່ຕ້ອຍຂາຍກາເຟ ມັນກໍຖືກຈັບໝົດຕົວະ. ຄວາມໝາຍນະ ມັນເປັນກາເຟ ເຂົາກໍເລີຍເອົາທະບຽນກາເຟໄປເຮົາຂາຍ ແຕ່ວ່າເຮົາສາມາດທີ່ຈະທຳເງິນໄດ້ນະ ຄວາມໝາຍ ໃຜຊື້ໄດ້ຂາຍໄດ້ ແຕ່ວ່າມັນເປັນຕິດຢາ ແຕ່ກາເຟນິດໜຶ່ງ ໂຕນີ້ເດີ ໂຕນີ້ນີ້. ສະນັ້ນ ໂຕນີ້ມັນຍາມມື້ເຊົ້າເດ້ ມັນມີຢາ ຄືເຂົາຈະເວົ້ານີ້ ມັນມີຖັງເຊົາ ໄອ້ໂຕເຂົາເກັບໃນພູເມື່ອກີ້ນີ້ ເຫັນບໍ່ ຖັງເຊົາ ອັລຟານຟາ ເຫັດລິນຈືແດງ ໂຕນີ້ມັນຈະບຳລຸງເລືອດຢູ່ນີ້ ມັນນີ້ ມັນມີພວກສານສະກັດ ສານສະກັດຈາກແອັບເປິ້ນ ໂຕນີ້ບຳລຸງປະສາດເນາະ ແລະ ສານສະກັດແອັບເປິ້ນ ບໍ່ແມ່ນວ່າແອັບເປິ້ນເປັນໜ່ວຍເດ້ ຄວາມໝາຍຄືສານສະກັດຈາກມັນ ຄືເອົາງ່າຍຊະ 1 ໂຕນນີ້ໄດ້ 1 ໂລ ສານສະກັດນະ 1 ໂຕນຂອງໝາກແອັບເປິ້ນນະ 1 ໂຕນ 1000 ກິໂລ ມັນໄດ້ 1 ໂລສະກັດມານະ ຄືເອົາສານສະກັດ ບໍ່ແມ່ນໝາກແອັບເປິ້ນເບິດສວນເລີຍມາໃສ່ ບໍ່ແມ່ນຊັ້ນນະ ບໍ່ແມ່ນເນາະ. ນີ້ຮອກໂມນ ຮອກໂມນພວກເບົາຫວານ ຮອກໂມນເພດຊາຍ ໝາກກະເດີງັບຕ່າງໆນະ ຫຼືແມ່ຍິງພວກຮອກໂມນເພດ ມັນມີກະຊາຍດຳ ມັນມີໂສມຕັງກຸຍຢູ່ນີ້ ມີວິຕາມິນ ລົດອາການໄວທ້ອງໄດ້ຢູ່ນີ້ ແລ້ວກໍລະບົບພູມຕ້ານທານ ພວກຈິວກຸນຫຼານ ຕົວນີ້ພວກເບົາຫວານນີ້ ພວກພູຂາວ ແລ້ວກໍນັ້ນ ພວກປ້ອງກັນພວກໄວຣັສຕ່າງໆ ຜົງເກົາກີ ເບຕາ ພວກຕົວນີ້ບຳລຸງຕາ ເຫັນບໍ່ ມັນຢູ່ໃນອັນນີ້ ເບິ່ງຊັ້ນ. ສະນັ້ນ ມັນຢູ່ໃນອັນດຽວນີ້ ຕົວນີ້ເປັນຫຼັກເລີຍ ແລ້ວມັນຊ່ວຍຫຼາຍຢ່າງເດີ ຕົວນີ້ເດີ ມັນດູແລໄດ້ຕົວນີ້ ແຕ່ມັນບໍ່ໄດ້ປົວເດ້ ຄັນເປັນພະຍາດໄປໂຮງໝໍ ມັນຈະສ້ອມແຊມພາຍໃນ ແລ້ວກໍຕ້ານພາຍນອກ. ເອົາຈັ່ງຊີ້ ກິນປຶບກໍແຊບເບິ່ງງາມ ບຳລຸງປະສາດ ພວກລະບົບປະສາດບໍ່ແຂງແຮງ ນອນບໍ່ຄ່ອຍຫຼັບ ຫຼັບບໍ່ ເຈັບຫົວຂ້າງດຽວເດີ ພວກນີ້ແກ້ພວກປັດສະວະຕ່າງໆ ພວກນັ້ນ ເມື່ອຍງ່າຍ ກັບພວກກິນເຫຼົ້າມາແລ້ວເມົາ ເມົາແລ້ວກໍເຮັດຫຍັງມັນຊິສ່ວງ ກິນພໍໄປ 10 ນາທີ ເມົາສ່ວງແລ້ວເຂົາພິດອອກຈາກຕັບ. ຕົວນີ້ນີ້ 10 ນາທີພໍ ຄັນຊິຮອດເດ້ ບໍ່ຄົນນາບໍ່ຮອດຊ້ຳນະ. ພວກເມົາມານີ້ນະ ມາ ໂອ້ຍ ເມົາມາ ຊົງມັນນີ້ນະ ຖົງໜຶ່ງນີ້ນະ ຊົງນ້ຳອຸ່ນກະໂດດ ລາວນະກິນໄປປຶບ ນັ່ງຈັກໜ້ອຍສ່ວງເບິດ ແລ້ວມັນຂັບອອກຈາກເຫື່ອໄດ້ ຕົວນີ້ເດີ. ອັນນີ້ວິທີນັ້ນນະ ຄັນພວກແສບຕາ ຄັນຕາ ໝໍຕາ ກິນປຶບ ມື້ເຊົ້າຂີ້ຕາຜຸໂລດໃດ໋ ຢ່າຕົກໃຈເດີ. ຂີ້ຕາຜຸເດ້ ເປັນຫຍັງ? ເພາະມັນຂັບຈາກໃນອອກນອກເດ້ ມັນໄລ່ອອກ ເອີ້ນວ່າອັນໃດທີ່ເປັນພິດ ອັນໃດທີ່ເປັນຝຸ່ນ ມັນຈະອອກ. ສະນັ້ນ ຄົນກິນໄດ້ເບິດ ເນາະ ລົດ ຄົນສ່ຽງ ລົດຫຍັງໄດ້ເບິດທຸກຢ່າງ. ສະນັ້ນ ບຳລຸງຕາ ບຳລຸງສະໝອງ ເມື່ອຍ ພວກນີ້ນະ ຄັນເປັນພະຍາດໃນຕາ ໄປໂຮງໝໍກ່ອນ. ຄັນອອກຈາກໂຮງໝໍກັບມາແລ້ວ ຈັ່ງກິນມັນ ບໍ່ເປັນຫຍັງ ບໍ່ເປັນຫຍັງ ມາແລ້ວ. ຄັນໄປໜຸ່ມຊື້ກິນ ແມ່ນກິນຂັບພິດອອກຈາກຕັບ ເພື່ອວ່າກິນເຫຼົ້າກິນເບຍຫຼາຍແລ້ວ ມັນຈະອ່ອນແອທາງຕັບ ມັນຊິຂັບພິດ ແລ້ວບຳລຸງຕັບຊ່ອຍ ວ່າຊັ້ນຊະ. ນີ້ ອາຈານບຸນເກີດ ໂນຫ່ວງ ພຣີເຊັນເຕີເດ້ ລາວເປັນພຣີເຊັນເຕີພວກຕາ ລາວຊ່ວຍເບິ່ງແດ່ ນັກຮ້ອງຕ່າງໆ. ຕົວນີ້ເຮົາຈັດຢູ່ທີ່ພຸ້ນເດ້ ຢູ່ກົມອາຫານແລະຢາພຸ້ນນະ ພຸ້ນນະ ອອກລາຍການໂທລະທັດ ນັກຮ້ອງເຮົາເຊີນມາເບິດເນາະ ເນີ້ຍ ເຊີນມາເບິດເລີຍ ຕ່າງໆ ຂາຍດິບຂາຍດີຕົວະ ກາເຟພວກນີ້. ອັນນີ້ຄືເວົ້າເຖິງຕົວຂອງກາເຟຕົວນີ້ນະ ເຫັນບໍ່ ເປັນບູດເປັນຫຍັງຕ່າງໆເນີ້ຍ. ແຕ່ກ່ອນເຂົາຈະໃສ່ແວ່ນເດ້ ປັດຈຸບັນນີ້ມີໃບ ອຢ ນອກຈາກສາທາລະນະສຸກຮຽບຮ້ອຍ. ແຕ່ກ່ອນເຂົາຈະນີ້ ປັດຈຸບັນນີ້ປົດແວ່ນມາ 3 ປີກວ່າ. ທຳອິດກໍໃສ່ຈັ່ງຊີ້ນະນີ້ ທຳອິດນີ້ ເອົາມາຂາຍ ທຳອິດກໍຍັງໃສ່ແວ່ນຢູ່. ບ້າ ຕ້ອງໄປກິນ ກິນບາດນີ້ ກິນໄດ້ປະມານ 6 ເດືອນນີ້ແຫຼະ. ກໍເລີຍຫຼັງຈາກນັ້ນໄປປະຊຸມຢູ່ໄທ ຢູ່ໂຮງງານໄທ ໃສ່ແວ່ນໄປແລ້ວ ຕອນກັບ ເພາະວ່າເວລາຕາເຮົາຊິເລີ່ມດີຂຶ້ນແລ້ວ ມັນຕ້ອງວາງນະ ຄັນໃສ່ມັນຊິປວດຫົວ. ວາງຢູ່ຍົນ ບໍ່ຄືວາງຢູ່ເຮືອນເດ້ເນາະ ວາງຢູ່ຍົນປຶບ ບັດເຮົາລືມໃນຍົນ ລົງມາແລ້ວເຂົາບໍ່ໃຫ້ຂຶ້ນຄືນເດ້ ຖິ້ມແວ່ນຕາ ລາຄາແວ່ນຕາ 4000 ກວ່າບາດ. ຫຼັງຈາກນັ້ນກໍເລີຍປົດ ບໍ່ໃສ່ເລີຍ ບໍ່ໃສ່ເລີຍ ຈົນຮອດປັດຈຸບັນນີ້ 3 ປີ 4 ປີ ກໍຂັບກາງຄືນໄດ້ ປັດຈຸບັນງ່າຍ ເຫັນບໍ່? ຄົນເຖົ້າກໍຍັງໄດ້ກິນໂລດ ຕົວນີ້ເດີ ມັນຈະບຳລຸງໃຫ້ແສບຕາ ມົວຕາ ບຳລຸງສະໝອງຕ່າງໆໄດ້ໝົດເລີຍ. ອັນນີ້ຄືເວົ້າເຖິງສ່ວນຂອງກາເຟ. ຖາມຄົນ ຂ້ອຍບໍ່ມັກກິນກາເຟນະ ຂ້ອຍຢ້ານ ຂ້ອຍບໍ່ເຄີຍກິນຈັກເທື່ອ. ນີ້ມີແບບນີ້ພ້ອມເດີ ແບບຕົວນີ້ນີ້ມັນມີຫົກຂວດຢູ່ໃນນີ້ເດີ ຕົວນີ້ນີ້ ເປັນແບບຕົວນີ້ແຊບ ຫອມ ອະລ່ອຍເດີ. ຕົວນີ້ຄັນກິນແຕ່ມັນຢ່າງດຽວແຮ່ງອະລ່ອຍເນາະ ແຕ່ວ່າແນະນຳໃຫ້ປະສົມນ້ຳອຸ່ນກິນ ເປັນຫຍັງ? ເພື່ອໃຫ້ລຳໄສ້ເຮົາໄດ້ນ້ຳເນາະ ຕົວນີ້ເດີ. ແຕ່ຄັນກິນມັນຢ່າງດຽວມັນຈະຫອມຫວານແຊບ ແຊບກວ່າກິນກັບນ້ຳອີກຕ່າງໆ ຕົວນີ້ນະ ບໍ່ໄດ້ຂົມບໍ່ໄດ້ຫຍັງເດີ ຫວານແຊບເນາະ. ຕົວນີ້ມັນມີສະໝຸນໄພເດ້ ຕົວທາງເຊົ້າ ຕົວນອນມັນກິນ ແລ້ວມີຕັງກຸຍ ມັນມີໂກຈິເບີຣີ ມີ ຕົວນີ້ສາມາດລວກປວດຫຼັງ ປວດແອວ ປວດຂໍ້ ປວດເຂົ່າ ມຶນຊາຕາມມືຕາມຕີນ ນິ້ວລັອກ ເອັນຕຶງ ບຳລຸງຮ່າງກາຍເນາະ. ພວກນີ້ກະເພາະຈັ່ງຊີ້ນະ ກະເພາະເອື້ອມ ກະເພາະບໍ່ຕົດຈັ່ງຊີ້ ຕົວນີ້ກໍຊ່ອຍໄດ້ເນາະ. ຕົວນີ້ມັນໄດ້ປວດແຂ້ງປວດຂາ ປະດົງບ່າໄຫຼ່ ນິ້ວລັອກ ມັນຫຼາຍ ສັບພະຄຸນມັນຫຼາຍອັນຢູ່ນີ້ເນາະ. ສະນັ້ນ ຜູ້ໃດມີບັນຫາເລື່ອງຍ່ຽວຜິດປົກກະຕິ ຕົວນີ້ກິນສະໝຸນໄພໄປເລີຍ ຍ່ຽວກະປິດກະປ່ອຍໃສ່ຮ່າງກາຍເສື່ອມນີ້ນະ ປວດຕົນປວດໂຕ ປວດຂໍ້ປວດເຂົ່າ ພວກເນີ້ຍ ພວກບັນຫາມັນຊິບວມນີ້ ປະດົງລົງຄໍຈັ່ງຊີ້ ມັນຊິຊ່ອຍພວກນີ້ໄດ້ເນາະ. ເຈັບຫົວຂ້າງດຽວ ມຶນງົງນີ້ໄດ້ເນາະ. ເບິ່ງລາຄາໄປເດີ ໃຫ້ເບິ່ງລາຄາມັນ ປຸ໋ຍກ່ອນ. ປຸ໋ຍນີ້ຄັນເຮົາຂາຍຢູ່ປາກຊ່ອງເນາະ ລາຄາຂາຍມັນ ເພາະວ່າດຽວນີ້ເງິນບາດມັນຂຶ້ນນະ ເງິນບາດມັນຂຶ້ນ ກະສອບໜຶ່ງເຂົາຂາຍ 700,000 ແຕ່ວ່າເຂົາຈະມາເປີດຕະຫຼາດໃຫ້ ຂາຍໃຫ້ແຕ່ 650,000 ເປີດຕະຫຼາດຕົວນີ້ ໃຫ້ຖົງຊະນະ. ປົກກະຕິນີ້ລາຄາບໍລິສັດ ລາຄາທີ່ຈິງມັນຄືກະສອບລະ 1000 ຄືລາຄາສະມາຊິກ ລາຄາຂາຍເຂົາຂາຍ 1100 1200 ແຕ່ວ່າຄັນຄູນເປັນເງິນມັນກໍແພງໂພດ ກໍເລີຍບໍ່ຢາກເວົ້າ ກໍເລີຍເອົາເລກກົມໆມາ 650,000 ແລ້ວກໍພໍນະ ຄວາມໝາຍກໍຄືວ່າຈັກສອບກໍແລ້ວແຕ່ 650,000 650,000 ຕໍ່ກະສອບໜຶ່ງ. ສ່ວນຕົວນີ້ນີ້ ອັນໜຶ່ງນີ້ລາຄາມັນນີ້ ລາຄາຕົວນີ້ຫົວເຊື້ອມັນ ມັນຈະ ລາຄາມັນຂອງດີເນາະ ມັນກໍສູງ 2,725 ບາດ ມາຖືກອັນໜຶ່ງນີ້ລ້ານປາຍ ອັນໜຶ່ງນີ້ເດ້ ອັນໜຶ່ງລ້ານປາຍ ແຕ່ວ່າລາຄາສົ່ງ ເຂົາເຈົ້າສົ່ງໃຫ້ ໃຫ້ແຕ່ອັນໜຶ່ງນີ້ 1,500 ບາດ ມັນຖືກເທົ່າໃດ ລ້ານນິດໜຶ່ງ ໃຫ້ລ້ານໜຶ່ງຊະ ໃຫ້ລ້ານໜຶ່ງ ແຕ່ວ່າຊື້ຕົວນີ້ລ້ານໜຶ່ງ ແຖມຕົວນີ້ໃຫ້ຟຣີອີກ. ຕົວນີ້ລາຄາ ຕົວນີ້ເທົ່າກັນກັບປຸຍເມັດ ລາຄາ 650,000 ກັນ ຄືຊື້ໄດ້ລ້ານໜຶ່ງ ຕົວນີ້ໃຫ້ຟຣີວ່າຊັ້ນຊະ ຈົບ ແຖມໃຫ້ໃຊ້. ຕົວນີ້ໄດ້ຢູ່ນາ 4 ເຮັກຕາເດີ ນາ 4 ເຮັກຕາ ຖ້າມັນຕົ້ນກໍ 2 ເຮັກຕາ ເພາະວ່າມັນຕົ້ນມັນສີດສີ່ເທື່ອ ນາສອງກໍໄດ້ແລ້ວ ປະມານສອງເທື່ອ. ຕົວນີ້ນີ້ຮອງພື້ນຢ່າງດຽວເນາະ ຕົວນີ້ນີ້ ຕົວນີ້ນີ້ເນາະ. ແລ້ວສ່ວນກາເຟນີ້ ກາເຟນີ້ລາຄາຂາຍມັນນີ້ຄືເງິນບາດມັນຂຶ້ນເນາະ ລາຄາຂາຍມັນ 350 ບາດ ຄືລາຍໄດ້ 368 ປະມານ 200,000 ປາຍນິດໜຶ່ງ ອັນນີ້ເປັນຢາ ເນີ້ຍ 200,000 ຕົວໜຶ່ງ. ແຕ່ວ່າຕົວນີ້ຄືລາຄາຂາຍ ລາຄາສົ່ງ ເຮົາສົ່ງອັນໜຶ່ງນີ້ 160,000 ເຮົາສົ່ງ ແຕ່ເຮົາຂາຍນີ້ ເຮົາຂາຍໃຫ້ແຕ່ 140,000 ສະເພາະເຮົາລົງຊີ້ເດີ ເປີດບໍລິສັດລົງເອງ ຄັນເພິ່ນມາກໍບໍ່ໄດ້ 140,000 ເນາະ ຊື້ 10 ແຖມໃຫ້ໜຶ່ງ ເຂົ້າໄປນະ ອັນໜຶ່ງ 140,000 ແລ້ວແຕ່ຄົບ 10 ກໍແຖມໜຶ່ງ ຄັນຊື້ອັນໜຶ່ງກໍ 140,000 ນີ້ເດີ ຕົວນີ້ໄດ້ເລີຍ ປະມານນີ້. ສ່ວນຕົວນີ້ນີ້ ຕົວນີ້ນີ້ກ່ອງລະ 100,000 ກີບ ຕົວນີ້ກ່ອງລະ 100,000 ກີບ ຕົວນີ້ເດີ ເລກກົມໆ ປົກກະຕິມັນກໍບໍ່ແມ່ນເອົາ 150,000 ແຕ່ວ່າຢ່າມັນ 100,000 ຕົວນີ້ເດີ 100,000. ຄັນຊື້ເປັນກ່ອງຕົວນີ້ມັນມີຫົກອັນ ໃຫ້ລະ 500,000 ພໍຊີ້ນະ. ຕົວນີ້ເປັນແນວນັ້ນ. ມີຫຍັງຖາມບໍ່ບັດນີ້? ຄັນປຸຍກໍຈະໄດ້ ມາລົງຊື່ເອົາ ເພິ່ນມາສົ່ງທີ່ໃດ ຈະເອົາເງິນໃຫ້ເພິ່ນ ມາສົ່ງພາກບ້ານນີ້ແຫຼະ. ໄດ້ເລີຍ. ວ່າຊິສົ່ງບ້ານ ບ້ານນ້ຳພາເນາະ ຊິສົ່ງ. ດຽວຊິມອບໃຫ້ທາງພໍ່ເພິ່ນສະຫຼຸບກັນແລ້ວກັນນະ ທາງພໍ່ໝອນເພິ່ນ. ຕົບມືຕ້ອນຮັບພໍ່ໝອນແດ່. ອີກເທື່ອໜຶ່ງ ຫວັງວ່າບັນດາພໍ່ແມ່ ແລະ ພີ່ນ້ອງຈະເຂົ້າໃຈດີເນາະ. ບໍ່ເຂົ້າໃຈຫຼາຍກະໜ້ອຍໜຶ່ງເນາະ ຄິດວ່າກະຊິຫຼາຍເຕີບຫັ້ນແຫຼະ ຟັງແຕ່ຕົ້ນຈົນຈົບຈົນສ່ຳນີ້ແຫຼະ. ການນຳໃຊ້ປຸຍ ປຸຍມິດ ປຸຍນ້ຳ ຫຼືວ່າຜະລິດຕະພັນຕ່າງໆ ເປັນຕົ້ນແມ່ນກາເຟ. ກະຂໍຂອບໃຈນຳທ່ານປະທານຟາສໂກລາວ ທ່ານ ທົງໄຊ ປີຊາ ເມືອງລາວ ທີ່ໄດ້ອະທິບາຍເນາະ ແລະ ກໍຂໍຂອບໃຈນຳພໍ່ບ້ານເນາະ ທີ່ມີໂອກາດ ແຕ່ວ່າເພິ່ນມື້ນີ້ຈົດເປັນອໍເດີ ແລ້ວກະທິດໜ້າເນາະ ເພິ່ນຈະມາສົ່ງໃຫ້ ຈັ່ງໄດ້ຈ່າຍເງິນ ເພາະວ່າລາຍລະອຽດຂອງປຸຍນີ້ກະເປັນລາຍລະອຽດທີ່ເພິ່ນເວົ້າມາລາຍລະອຽດແລ້ວເນາະ ການໃຊ້ຂອງມັນ ແລະ ຜົນເສຍຂອງການໃຊ້ປຸຍເຄມີ ມັນກະມີເນາະ ເຮົາໃຊ້ບໍ່ຖືກ ໃຊ້ຕາມສ່ຳເງິນມີ ວ່າຊັ້ນຊະເນາະ. ແລະ ຜູ້ໃດສົນໃຈກະເຊີນຈົດທາງແມ່ອຸໄລວັນ ເພິ່ນຈະຈົດເປັນປຸຍ ຊິເອົາຈັກສອບຈັກສອບເນາະ ກະຄືເພິ່ນເວົ້າຫັ້ນແຫຼະເນາະ ເພິ່ນອະທິບາຍ ສຳລັບມັນຕົ້ນທີ່ບ່ອນໃດມັນເນົ່າມັນຫຍັງກະເອົາໄປປຸຍເມັດໄປໃສ່ເນາະ. ເອົາ ຊິຂໍຂອບອົກຂອບໃຈນຳບັນດາທ່ານພໍ່ເຖົ້າວ່າຈັ່ງໃດ ແລະ ຫຼັງຈາກຊື້ແລ້ວ ແລ້ວກະສະໝັກເປັນສະຫະກອນເລີຍບໍ່ ເປັນຫົວໜ້າທີມເລີຍບໍ່ເນາະ. ຂໍຂອບໃຈເນາະ ຜູ້ໃດຊິເປັນກະສະເໜີມາທາງປະທານ. ຂໍຂອບໃຈເນາະ ແລະ ຂໍຈົບສ່ຳນີ້ເນາະ. ຂໍຂອບໃຈ ມີຫຍັງສົນໃຈກະຖາມໄດ້ເນາະ. ຂໍຂອບໃຈ. ແຕ່ວ່າຢ່າໃຫ້ກິນແບບປະຢັດ ກິນມື້ລະຫໍ່ໜ້ອຍນີ້ ມັນກະຊິໄດ້ເລື່ອງແລ້ວ. ຄັນວ່າໃຫ້ຄັກແທ້ ກິນເປັນເດືອນ.